ປຸນຍັນເຈ ປຸລິໂສ ກະຍິລາ ກະຍິລາເຖນັງ ປຸນັບປຸນັງ ຕຳຫິ ສັນທັງ ກະຍິລາທະ ສຸໂຂ ປຸນຍັດສະ ອຸດຈະໂຍຕິ. ຂໍນອບນ້ອມຄຸນພະສີລັດຕະນະໄຕ ຄືຄຸນພະພຸດ ພະທຳ ແລະ ພະອະລິຍະສົງເຈົ້າ ຂໍໂອກາດພະເຖລານຸເຖລະຄະນະສົງທຸກອາດທຸກອົງ ແລ້ວກໍຂໍຄວາມສຸກຄວາມຈະເລີນໃນສິນໃນທຳ ຈົ່ງບັງເກີດມີແກ່ຄະນະສັດທາອອກຕົນຍາດໂຍມເບິດສູ່ຜູ້ທຸກຄົນ. ໂດຍສະເພາະມື້ນີ້ກໍມີເຈົ້າພາບກໍຄືແມ່ອອກພອນ ແລ້ວກໍພ້ອມດ້ວຍຄອບຄົວ ຍາດພີ່ນ້ອງ ກໍໄດ້ຈັດງານມະຫາກຸສົນ ຄືວ່າບຸນກະຖິນໃຫຍ່ ແລ້ວກໍເຊີນພີ່ເຊີນນ້ອງມາເຕົ້າໂຮມ ແລ້ວກໍບຸນກະຖິນງວດນີ້ຖືວ່າເປັນບຸນກະຖິນພິເສດ ມີຄູບາອາຈານຫຼາຍເນາະ ທັງພາຍໃນປະເທດ ແລ້ວກໍນອກປະເທດ ແລ້ວກໍມີອອກຕົນຍາດໂຍມກໍມາຫຼາກຫຼາຍຄືກັນ. ອັນນີ້ກໍເປັນບຸນກຸສົນອັນໜຶ່ງ. ບຸນກຸສົນຂອງໃຜ? ກໍຕ້ອງຕອບວ່າບຸນກຸສົນຂອງເຈົ້າພາບນັ້ນແຫຼະ. ບຸນກຸສົນມັນປາກົດ ກໍເພາະວ່າເຮົາເຮັດບຸນຢູ່ເລື້ອຍໆ ຄູບາອາຈານກໍມາອະນຸເຄາະ ຍາດໂຍມກໍແຕ່ໃກ້ແຕ່ໄກກໍມາອະນຸເຄາະ ກໍເປັນບຸນຮ່ວມກັນນັ້ນເອງ. ເຄີຍເຮັດບຸນນຳກັນ ຮ່ວມກັນ ມັນຈັ່ງເປັນຈັ່ງຊີ້. ຖ້າບໍ່ເຮັດບຸນຮ່ວມກັນນຳກັນ ກໍຈະບໍ່ໄດ້ມາພໍ້ກັນແບບນີ້. ສະນັ້ນກໍຖືວ່າເປັນບຸນຂອງແຕ່ລະທ່ານ ແຕ່ລະອົງ. ອາດຕະມາເອງກໍຮູ້ສຶກວ່າເປັນບຸນຂອງອາດຕະມາຄືກັນ ທີ່ໄດ້ມາທີ່ນີ້. ປົກກະຕິແລ້ວບໍ່ໄດ້ມາງ່າຍ ບໍ່ຄ່ອຍຈະໄດ້ມາງ່າຍໆ. ອັນນີ້ມັນມີເຫດບັງເອີນໃຫ້ບາງໄດ້ມາງ່າຍໆ. ກໍຂໍອະນຸໂມທະນາສາທຸກັບເຈົ້າພາບເຈົ້າສັດທາ ຊື່ນຊົມຍິນດີໃນການຈັດງານບຸນການກຸສົນແບບນີ້ ແບບສະຫງົບ ສະຫງົບສຸກນະ ບໍ່ມີມະຫໍລະສົບຄົບງັນ ບໍ່ມີສຽງອຶກກະທຶກຄຶກໂຄມ ຈັດກັນດ້ວຍຄວາມສຸກ ດ້ວຍຄວາມສະຫງົບ ດ້ວຍສັດທາ. ມື້ນີ້ພວກອາດຕະມາພາບທັງສາມ ຈະໄດ້ມາສົນທະນາເລື່ອງກະຖິນ ໃຫ້ອອກຕົນຍາດໂຍມໄດ້ເຂົ້າໃຈ ໄດ້ຟັງໃນມື້ນີ້. ກ່ອນທີ່ຈະບັນຍາຍຕໍ່ໄປ ກໍຂໍໃຫ້ຄູບາອາຈານແຕ່ລະອົງໄດ້ແນະນຳຕົວເອງ ໃຫ້ຍາດໂຍມໄດ້ຮູ້ເນາະ. ຂໍນິມົນຂ້ານ້ອຍ ອາຈານມາໂທນີ້. ຮັລໂຫຼ ຮັລໂຫຼ ນະມັດຖຸ ລັດຕະນັດຕະຍັດສະ ຂໍນອບນ້ອມແດ່ພະລັດຕະນະໄຕ ຄືພະພຸດ ພະທຳ ແລະ ພະອະລິຍະສົງ. ຂໍນ້ອມຖວາຍຄວາມເຄົາລົບພະອາຈານໃຫຍ່ ມະຫາອຸດອນ ອະນຸດຕະໂລ. ນະມັດສະການພະເຖລານຸເຖລະ ນັບຖືຮັກແພງມາຍັງສາມະເນນ ແລ້ວກະຈະເລີນສິນ ຈະເລີນທຳ ແມ່ຂາວ ພໍ່ຂາວ ຕະຫຼອດເຖິງອອກຕົນຍາດໂຍມເບິດທຸກຜູ້ທຸກຄົນ. ກະອາດຕະມາກະຊື່ວ່າພະມະຫາໂທນີ້ເນາະ ກະຢູ່ວັດນາດີເນາະ ກັບພະອາຈານໃຫຍ່. ກະດີໃຈ ມື້ນີ້ກະດີໃຈທີ່ວ່າໄດ້ມາຮ່ວມງານກະຖິນຢູ່ຫຼວງພະບາງ ຄັ້ງທຳອິດເລີຍເນາະ ງານກະຖິນຄັ້ງທຳອິດເລີຍ. ແລ້ວກະສົມທີ່ພະອາຈານສັນໂຍເນາະ ເພິ່ນໄດ້ໂຄສະນາໄວ້ເນາະ ໂອ້ ວັດເພິ່ນນີ້ຄັກຫຼາຍ ເພິ່ນຢາກໃຫ້ມາເຫັນຫຼາຍເທື່ອລະ ກະບໍ່ມີໂອກາດໄດ້ມາຈັກເທື່ອ. ກະມາເຫັນແລ້ວເນາະ ກະໄດ້ໄປພັກຕັ້ງແຕ່ສວຍນີ້ ກະບໍ່ຜິດຫວັງເນາະ. ໂອ້ ຄັກອີ່ຫຼີວັດເພິ່ນນະ ເປັນຕາຢູ່ ເປັນຕາຢູ່ ເປັນຕາຈະເລີນສິນຈະເລີນທຳໄດ້ດີ ອາກາດກະດີເນາະ ທຳມະຊາດກະດີ ຄູບາອາຈານກະດີ. ຕໍ່ໄປກະໃຫ້ພະອາຈານມະຫາຕົ້ນນະ ໄດ້ແນະນຳໂຕໄປກ່ອນຊິເລີ່ມ. ນະໂມພຸດທັດສະ ຂໍນອບນ້ອມແດ່ພະສຳມາສຳພຸດທະເຈົ້າ ຜູ້ຕັດສະຮູ້ຊອບໄດ້ໂດຍພະອົງເອງ. ນະໂມທຳມັດສະ ຂໍນອບນ້ອມແດ່ພະທຳທີ່ພະອົງໄດ້ຕັດໄວ້ດີແລ້ວ. ນະໂມສັງຄັດສະ ຂໍນອບນ້ອມແດ່ພະອະລິຍະສົງຜູ້ຊົງສີລາສຸດອະທິຄຸນ. ກາບຖວາຍຄວາມເຄົາລົບພະອາຈານໃຫຍ່ມະຫາອຸດອນ ອະນຸດຕະໂລ ພ້ອມດ້ວຍຄະນະຄູບາອາຈານ ພະເຖລານຸເຖລະ ພ້ອມດ້ວຍສະແດງຄວາມຮັກແພງມາຍັງສາມະເນນທັງຫຼາຍ. ຈະເລີນພອນທັງແມ່ຂາວ ແລະກະຍາດໂຍມທຸກທ່ານທຸກຄົນ ຊາວແຂວງຫຼວງພະບາງ ແລະກະຍາດໂຍມຈາກສະຫວັນນະເຂດ, ຈາກນະຄອນຫຼວງວຽງຈັນ, ຈາກປ ປະເທດໄທ ແລະກະຍາດໂຍມຈາກບ້ານອື່ນໆ ແຂວງອື່ນໆ ບໍ່ສາມາດທີ່ຈະໄດ້ມາໄດ້ທັງໝົດເນາະ ທີ່ມາຮ່ວມກັນຟັງເທດໃນມື້ນີ້. ອາດຕະມາພາບ ພະມະຫາຕົ້ນ ທີຕະມະໂນ ເປັນຄົນທີ່ຢູ່ສະຫວັນນະເຂດ ແຕ່ກ່ອນກະຢູ່ວັດປ່ານາດີ ນຳພະອາຈານໃຫຍ່ມະຫາອຸດອນ ຊ່ວຍວຽກງານຄູບາອາຈານ ກະຈະໄດ້ສົນທະນາທຳ ຖາມຕອບບັນຫາຕາມທີ່ໄດ້ວ່ານັ້ນແຫຼະ. ກະຂໍໃຫ້ຍາດໂຍມທັງຫຼາຍໄດ້ຕັ້ງໃຈຟັງດ້ວຍຄວາມເຄົາລົບ ແລະກະຕັ້ງຄຳຖາມໃນໃຈໄວ້ ເວລາຄູບາອາຈານສົນທະນານັ້ນນີ້ ເພື່ອເພິ່ນເປີດໂອກາດໃຫ້ຖາມ ກໍຈະໄດ້ຖາມເນາະ. ຕໍ່ໄປກະຈະໄດ້ນິມົນພະອາຈານ ເພິ່ນໄດ້ດຳເນີນລາຍການເຂົ້າສູ່ຫົວຂໍ້ເນື້ອຫາສາລະຕ່າງໆ ທີ່ຈະໄດ້ສົນທະນາກັນໃນມື້ນີ້ ວ່າເພິ່ນຈະພາສົນທະນາເລື່ອງໃດ ເຮົາກໍລໍຟັງໄປເລື້ອຍໆເນາະ. ຕໍ່ໄປກໍນິມົນພະອາຈານໃຫຍ່ກ່ອນ. ສາທຸ ສາທຸ. ກະອອກຕົນຍາດໂຍມກໍໄດ້ຮູ້ຊື່ສຽງຮຽງນາມເນາະ ຄູບາອາຈານແຕ່ລະອົງ ກະບໍ່ແມ່ນທຳມະດາແມ່ນອອກ ແຕ່ລະອົງເປັນມະຫາເບິດເລີຍເດ້. ອາດຕະມາບໍ່ໄດ້ບອກວ່າອາດຕະມາເປັນມະຫາ ແຕ່ໃຫ້ເຂົ້າໃຈວ່າເປັນມະຫາເດ້. ອາຈານມະຫາໂທນີ ອາຈານມະຫາຕົ້ນ ເປັນມະຫາເບິດເລີຍເນາະ. ສະນັ້ນບຸນກະຖິນປີນີ້ບໍ່ທຳມະດາ ອາຈານມະຫາທັງສາມມາເທດສະຫຼອງມະຫາກະຖິນ. ກະຖິນທຳມະດາບໍ່ເອົາ ຕ້ອງມະຫາກະຖິນ. ກໍເຮົາກໍມາເວົ້າເລື່ອງກະຖິນນີ້ແຫຼະ ຂ້ານ້ອຍ ອາຈານມະຫາໂທນີ ອາຈານຕົ້ນ ຊິບໍ່ເວົ້າເລື່ອງອື່ນເນາະ. ຂ້ານ້ອຍນີ້ນະ ມີຄວາມປະສົງອັນໜຶ່ງ ຢາກໃຫ້ອອກຕົນຍາດໂຍມຊາວພຸດເຮົານີ້ນະ ຢາກໃຫ້ເຂົາເຈົ້າຮູ້. ທີ່ຂ້ານ້ອຍເບິ່ງໄປນີ້ ຂ້ານ້ອຍໄປເທດຫຼາຍບ້ານຫຼາຍເມືອງ ເຂົາເຈົ້າບໍ່ຄ່ອຍຮູ້ ຂ້ານ້ອຍ ເຂົາບໍ່ຄ່ອຍຮູ້. ແລະເປັນຫຍັງເຂົາບໍ່ຮູ້? ຂ້ານ້ອຍຢາກໃຫ້ເປັນຄືບໍ່ຮູ້ຫັ້ນນະ. ເຂົາບໍ່ຢາກຮູ້ບໍ ຫຼືວ່າເປັນຈັ່ງໃດ? ຍັງສົງໄສ. ແຕ່ວ່າກໍເຮັດກະຖິນຢູ່ບໍ່ເຊົາ ແມ່ນບໍ່ລະ? ເຮັດຢູ່ບໍ່ເຊົາ ແຕ່ກໍບໍ່ຮູ້ເລື່ອງກະຖິນ ຍ້ອນວ່າຂາດຄູບາອາຈານຊີ້ແນະ ຫຼືວ່າຈັ່ງໃດ? ອັນນີ້ເຮົາກໍມາສົນທະນາທຳເນາະ ເຮັດຈັ່ງໃດອອກຕົນຍາດໂຍມຊິເຂົ້າໃຈ ກໍຊ່ອຍກັນຖາມ ຊ່ອຍກັນຕອບ. ບາງເທື່ອຄູບາອາຈານກໍພະຍາຍາມເທດເຫຼືອເກີນ ແຕ່ອອກຕົນຍາດໂຍມກໍບໍ່ເຂົ້າໃຈ. ເປັນຫຍັງເຂົາບໍ່ເຂົ້າໃຈ? ເພາະບໍ່ຖາມ. ອາດຕະມາຢາກໃຫ້ເວົ້າຈັ່ງຊີ້ ບໍ່ເຂົ້າໃຈໃຫ້ຖາມ, ຖ້າບໍ່ງາມລະໃຫ້ແຕ່ງ, ຖ້າບໍ່ແດງໃຫ້ທາ, ບໍ່ມາໃຫ້ໄປ. ເຮັດແບບນີ້ ມັນຈັ່ງຊິຮູ້ຈັກເນາະ. ຄືອາຫານຕາມສັ່ງນີ້ນະ ເຮົາຢາກກິນນີ້ ເຮົາກໍສັ່ງຕາມນັ້ນໂລດ. ປູກເຮືອນຕາມໃຈຜູ້ຢູ່ ແຂນອູຕາມໃຈຜູ້ນອນ ແບບນີ້ນະ. ອັນນີ້ໃຫ້ແຕ່ຄູບາອາຈານເຮັດ ເພິ່ນກໍເຂົ້າໃຈຢູ່ແລ້ວ. ແລ້ວອອກຕົນຍາດໂຍມລະ ເຂົ້າໃຈບໍ່ລະ? ແລ້ວແຕ່ຊິເວົ້າໃຫ້ຟັງຂ້ານ້ອຍ ເວົ້າຫຍັງຟັງກໍຟັງ ແລ້ວເຂົ້າໃຈບໍ່ລະ? ເຂົ້າໃຈບໍ່ລະບັດນີ້ນະ? ເອົ້າ ສະນັ້ນເນາະ ເລີ່ມຕັ້ງແຕ່ກະຖິນນີ້ແຫຼະ ຂ້ານ້ອຍ. ຄຳວ່າກະຖິນນີ້ເປັນຊື່ທີ່ແປກໆ ຖືວ່າແປກເດ້. ຂ້ານ້ອຍເກີດມາ ຂ້ານ້ອຍກໍໄດ້ຍິນກະຖິນເດ້. ແລ້ວກໍໄດ້ພິລຶກກວ່ານັ້ນອີກ ຄຳຂອງກະຖິນ ກ່ອນກະຖິນນີ້ນະ ເຮັດໃຫ້ຂ້ານ້ອຍສັບສົນເຂົ້າໄປກວ່ານີ້ອີກ. ເພິ່ນວ່າຈັ່ງຊີ້ເດ້ ອັດສະຈັນໃຈແທ້ ກະຖິນແຫ່ບໍ່ໄດ້ແຫ່ ບາດຜູ້ເພິ່ນບໍ່ໄດ້ຕັ້ງກະຖິນນັ້ນພັດແຫ່ໄປ. ຂ້ານ້ອຍກໍຍັງບໍ່ເຂົ້າໃຈຢູ່ອີກນີ້ນະ. ມັນມີແຕ່ແນວທີ່ເຂົ້າໃຈຍາກໆ. ສະນັ້ນເປັນໄປໄດ້ບໍ່ ເຮົາຈະເປີດເຜີຍເລື່ອງກະຖິນໃຫ້ແຈ່ມແຈ້ງ ເໝືອນເປີດຂອງທີ່ຂວ້ຳຢູ່ນີ້ນະ ຫງາຍຂອງທີ່ມັນ ບໍ່ແມ່ນເໝີ ຫງາຍຂອງທີ່ຂວ້ຳເນາະ ຜິດເນາະ. ເລີ່ມແລ້ວ ເລີ່ມມີບັນຫາແລ້ວ ແນ່ ເຫັນບໍ່ລະ ເຫັນບໍ່? ໂອ້ ຕ້ອງໄດ້ອາໄສອາຈານມະຫາຕົ້ນເດີນີ້ເດີ. ສະແດງວ່າອາດຕະມານີ້ເຖົ້າແລ້ວ ຄວາມຈຳເສື່ອມ. ສະນັ້ນຢາກສົນທະນາກັບອາຈານໂທນີ້ກ່ອນເນາະ ວ່າເຮົາເຮັດຈັ່ງໃດຊິຍາດໂຍມຊິເຂົ້າໃຈເລື່ອງກະຖິນ. ນິມົນອາຈານໂທນີ້ເດ້ຂ້ານ້ອຍ ວິສັດສະນາໃຫ້ແຈ່ມແຈ້ງເລີຍ. ໂອ້ ເນື່ອງຈາກວ່າເວລາເຮົາບໍ່ຫຼາຍ ພະອາຈານ. ໂອ້ ບໍ່ຫຼາຍ ເວລາບໍ່ຫຼາຍ ບໍ່ຫຼາຍ ເຮົາກໍເທດໄປຈັ່ງຊີ້ເນາະ. ຈົບມື້ໃດຕອນໃດໄປກໍເດິກກໍຢ່າມັນບໍ່ ຫຼືຈັ່ງໃດ? ໂດຍ ກະຊິໄດ້ເວົ້າປະເດັນສຳຄັນໆບໍ່ເນາະ ພະອາຈານເນາະ? ກໍຊິວ່າຈັ່ງຊັ້ນແຫຼະຂ້ານ້ອຍ. ໂດຍ ຂ້ານ້ອຍນີ້ນະ ຖ້າມີເວລາເນາະ ຢາກຈະ ເຮົາເທດໄປແລ້ວພໍປະມານ ຢຸດຫັ້ນນະ ໃຫ້ແມ່ອອກຖາມ. ຖ້າເຂົາບໍ່ຖາມເຮົາ ເຮົາຊິຖາມເຂົານະ. ເອົາ ດີ ດີບໍ່? ໂດຍ ໂດຍ ເຫັນດີ. ບໍ່ຊັ້ນ ເພິ່ນບໍ່ຖາມ ສະແດງວ່າເພິ່ນຮູ້ແລ້ວນະອາຈານ. ບໍ່ແມ່ນເດ້ ຄົນໃດບໍ່ຮູ້ກໍບໍ່ຖາມກໍມີເດ້. ມັນມີສອງແບບເດ້ ບາງເທື່ອຮູ້ແລ້ວ ບາງເທື່ອບໍ່ຮູ້. ໂດຍ ຈັກຊິຖາມອີ່ຫຍັງເພິ່ນ ບໍ່ຮູ້ແນວຊິຖາມເຂົານະ. ແຕ່ວ່າຂ້ານ້ອຍວ່າມັນຮູ້ ມັນເຂົ້າໃຈຍາກ. ຂ້ານ້ອຍເທດກະຖິນມານີ້ຫຼາຍປີແລ້ວ ຖາມຍາດໂຍມກໍບໍ່ເຫັນຜູ້ໃດເຂົ້າໃຈ. ຖ້າຜ່າຕັດໄດ້ ຂ້ານ້ອຍຊິຍັດເຂົ້າເລີຍ ຍັດໃສ່ສະໝອງເລີຍ. ເອົາ ນິມົນຂ້ານ້ອຍ ລອງເບິ່ງດູ ຊ່ອຍກັນເນາະ ຊ່ອຍອະທິບາຍ. ກະຖິນນີ້ ກ່ອນອື່ນນີ້ ຂ້ານ້ອຍວ່າເຮົາມາເຂົ້າໃຈຄຳວ່າກະຖິນກ່ອນດີບໍ່ ພະອາຈານ? ດີຂ້ານ້ອຍ. ໂດຍ ເອົາຄຳໝາຍນີ້ກ່ອນເນາະ. ຄຳວ່າກະຖິນຄືຫຍັງ? ກະຖິນນີ້ ສຳລັບຂ້ານ້ອຍກ່ອນເນາະ ຂ້ານ້ອຍເນາະ ພະອາຈານ. ໂດຍ ໂດຍ ໄດ້. ກະຖິນນີ້ທີ່ຂ້ານ້ອຍຢາກເວົ້າກໍຄື ມັນຊິມີຄວາມໝາຍ ແຕ່ວ່າຫຼາຍຄວາມໝາຍ ແຕ່ວ່າຄວາມໝາຍທີ່ສຳຄັນທີ່ສຸດ ກໍຄືໝາຍເຖິງໝັ້ນຄົງ ອາຈານ ຄຳວ່າກະຖິນ. ອາຈານເອົາໝັ້ນຄົງແມ່ນບໍ່? ໝັ້ນຄົງ ມັກຄຳນີ້ອາຈານ. ເອົາ ອາຈານມັກຄຳນີ້ ເອົາ ນິມົນເລີຍ ຄົນໃດມັກຄຳນີ້ກໍເອົາໄປເລີຍ. ຄຳວ່າໝັ້ນຄົງ ໝາຍເຖິງໝັ້ນຄົງແນວໃດບໍ່? ກະຖິນນີ້ ປົກກະຕິແລ້ວນີ້ ຄູບາອາຈານເນາະ ເພິ່ນອອກພັນສາແລ້ວນີ້ ເພິ່ນຊິມີອານິສົງຢູ່ສີ່ຢ່າງເນາະ ມີອານິສົງຢູ່ສີ່ຢ່າງ ໂດຍອານິສົງເຫຼົ່ານີ້ນີ້ສາມາດຢູ່ໄດ້ຮອດແຕ່ 1 ເດືອນເນາະ. ອານິສົງພັນສາ 1 ເດືອນ. ອານິສົງຂອງການຈຳພັນສາ ໂດຍ 1 ເດືອນ. ອ້າວ ສາທຸ. ແຕ່ວ່າຫຼັງຈາກທີ່ເພິ່ນໄດ້ຮັບກະຖິນແລ້ວເນາະ ການກະຖິນແລ້ວ ຍາດໂຍມມາຖວາຍຜ້າກະຖິນແລ້ວ ອານິສົງສີ່ຢ່າງເຫຼົ່ານີ້ກໍຊິເພີ່ມອີກໜຶ່ງຢ່າງນະ ເປັນຫ້າຢ່າງເນາະ ຈາກສີ່ຢ່າງກາຍເປັນຫ້າຢ່າງ. ເປັນຫ້າຢ່າງ. ໂດຍ ແລ້ວບາດນີ້ຫ້າຢ່າງນີ້ເນາະ ກ່ອນໜ້ານີ້ແມ່ນຢູ່ໄດ້ແຕ່ 1 ເດືອນ. ໂດຍ. 1 ເດືອນ ແຕ່ວ່າພໍໄດ້ຮັບກະຖິນປຶບ ກໍຊິຂະຫຍາຍເວລາອອກໄປເປັນອີກ 4 ເດືອນ. ອີກ 4 ເດືອນຕື່ມເຂົ້າໄປອີກ. 1 ບວກ 4 ເປັນ 5 ເດືອນ. ເປັນ 5 ເດືອນ. ໂອ້ ຍາວໄປເລີຍເນາະ. ແທນທີ່ວ່າເນາະ ອານິສົງເຫຼົ່ານີ້ເນາະ 1 ເດືອນແລ້ວມັນຊິເບິດໄປນະ ປົກກະຕິມັນຕ້ອງເບິດໄປພາຍໃນ 1 ເດືອນ ແຕ່ວ່າມັນບໍ່ເບິດຫັ້ນນະ ມັນຕໍ່ໄປອີກຫັ້ນນະ ຈາກໜຶ່ງເປັນສອງ ສາມ ສີ່ ແລ້ວກະຫ້າ ມັນເຮັດໃຫ້ສິ່ງທີ່ມັນຕ້ອງເບິດໄປບໍ່ເບິດ ຂະຫຍາຍເວລາໄປອີກ ມັນກໍເລີຍວ່າໝັ້ນຄົງອາຈານ. ໂອ້ ທີ່ວ່າມັນ ຄຳວ່າໝັ້ນຄົງຂອງອາຈານນີ້ ໝາຍຄວາມວ່າມັນຫຼາຍເດືອນຈັ່ງຊີ້ຫວາ? ໂດຍ ເຮັດໃຫ້ ມັນເພີ່ມໄປອີກ ເພີ່ມໄປອີກ ເປັນ 4 ເດືອນ ລວມແລ້ວ 5 ເດືອນ. ໂດຍ ໂອ້ ໝັ້ນຄົງແບບນີ້ເນາະ. ແລ້ວມີອີກບໍ່ຄວາມໝາຍອື່ນເຂົານະ? ໃຫ້ອົງອື່ນຕອບດີບໍ່ຄັນນະ? ອາຈານຕົ້ນເດ້ເນາະ ລາວນັ່ງລາວ ລາວນອນໄດ້ເດ້. ອາຈານຕົ້ນ ໃນຄວາມເຫັນຂອງອາຈານຕົ້ນເຮັດຈັ່ງໃດ? ໂດຍ ຄັນນະ ອີກຄວາມໝາຍໜຶ່ງນີ້ ຕາມທີ່ຄູບາອາຈານສ່ວນຫຼາຍກໍຈະໄດ້ຍິນມາຕະຫຼອດວ່າ ບາງອາຈານເພິ່ນກໍຈະແປວ່າ ເປັນຊື່ຂອງໄມ້ສະດຶງຫັ້ນນະ ຂ້ານ້ອຍ. ອັນນີ້ກໍໄດ້ຍິນຄຸ້ນຫູຕະຫຼອດ ສ່ວນຫຼາຍແລ້ວກໍຈະໄດ້ຍິນແຕ່ຄຳນີ້ ຂ້ານ້ອຍ ເປັນຊື່ຂອງໄມ້ສະດຶງ. ໄມ້ສະດຶງນີ້ເປັນໄມ້ແມ່ແບບ ສຳລັບເອົາໄວ້ຂຶງຜ້າ. ເອົາໄປຫຍັງຄືຕ້ອງເອົາໄວ້ຂຶງ? ຂຶງເພື່ອໃຫ້ມັນເຄັ່ງມັນຕຶງ ແລ້ວກໍຈະຫຍິບຜ້າໄດ້ສະດວກສະບາຍ. ເພາະວ່າສະໄໝກ່ອນບໍ່ມີຈັກຫຍິບຜ້າ, ຄູບາອາຈານໃຊ້ເຂັມຫຍິບ ໃຊ້ມືຫຍິບ, ກໍເລີຍຈະຕ້ອງໃຊ້ໄມ້ແມ່ແບບນີ້ ໄມ້ສະດຶງນີ້ ມາຂຶງຜ້າໃຫ້ມັນເຄັ່ງ ໃຫ້ມັນລຽບ ເພື່ອຈະສະດວກຕໍ່ການຫຍິບ ຂ້ານ້ອຍ. ອັນນີ້ເປັນອີກຄວາມໝາຍໜຶ່ງ ຂ້ານ້ອຍ. ໂອ້ ສາທຸ. ມີຄວາມໝາຍອື່ນໆອີກບໍ່ ຂ້ານ້ອຍ? ກໍມີ ຍັງມີຢູ່ ຂ້ານ້ອຍ. ໂດຍ. ເພາະວ່າກະຖິນນີ້ມັນເປັນລະອຽດ ຂ້ານ້ອຍ ເປັນເລື່ອງທີ່ລະອຽດອ່ອນ. ເມື່ອກີ້ນີ້ອາຈານວ່າໄມ້ສະດຶງເນາະ. ໂດຍ ຂ້ານ້ອຍ. ຖ້າເວົ້າໃຫ້ເຂົ້າໃຈງ່າຍ ເຮົາວ່າໄມ້ຂຶງຈີວອນນີ້ໄດ້ບໍ່? ໄດ້ ຂ້ານ້ອຍ. ໄດ້ເນາະ. ໂດຍ. ເອົາມາຂຶງໃຫ້ມັນເຄັ່ງ ເພື່ອຫຍິບງ່າຍ. ຈະອະທິບາຍຕື່ມຈັ່ງຊີ້ເນາະ ເສີມອາຈານຫາຕົ້ນເດີ. ສາເຫດທີ່ເພິ່ນເອົາໃຊ້ໄມ້ຂຶງນີ້ນະ ກໍມີເຫດປັດໄຈຈັ່ງຊີ້ເດ້. ໂດຍ. ເຂົາເຈົ້າຊິຕັດເນາະ ກະຜ້າ ຕັດຜ້າເປັນຊິ້ນ ເປັນຊິ້ນ ເປັນຕອນ ເປັນຕອນ ເປັນທ່ອນ ເປັນທ່ອນອອກມານະ ເຂົາກໍມາຫຍິບແບບຫ່າງໆ ຫຍິບຫ່າງໆ. ເມື່ອຫຍິບຫ່າງໆ ເປັນຮູບຈີວອນ ຫຼືວ່າເປັນຮູບສະບົງ ແລ້ວກໍເອົາມາໃສ່ໃນອັນໄມ້ແບບ ໄມ້ຂຶງຈີວອນນີ້ ໃຫ້ມັນເຄັ່ງ. ຖ້າບໍ່ຫຍິບແບບນີ້ ມັນຈະຍ່ານ ບໍ່ເປັນຕາເບິ່ງ ບໍ່ງາມ. ອັນນີ້ອັນໜຶ່ງເນາະ. ອັນທີສອງນີ້ ຖ້າເອົາເຂົ້າໄມ້ແບບນີ້ ມັນຫຍິບພ້ອມກັນໄດ້ຫຼາຍ ໄດ້ຫຼາຍເດ້. ໝາຍຄວາມວ່າຖ້າມີ 10 ອົງ ພະ 10 ອົງນີ້ນະ ກໍສາມາດຫຍິບພ້ອມກັນໄດ້ເລີຍ ຄົນລະດູກ ຄົນລະດູກ ຄົນລະດູກ. ຍາດໂຍມມາແຕ່ທາງໄທຊິເຂົ້າໃຈບໍ່ ຄຳວ່າດູກຄືຕະເຂັບ ຫຍິບຕະເຂັບໃຜຕະເຂັບມັນ ຫຼືດູກໃຜດູກມັນ. ໝາຍຄວາມວ່າຄູບາອາຈານນີ້ ຖ້າເປັນຊ່າງນະ ຊ່າງຫຍິບນີ້ ເຂົ້າມາພ້ອມກັນ 10 ອົງ ສາມາດຫຍິບ ແລ້ວຫຍິບໄດ້ໄວ ສາມາດຫຍິບໄດ້ໄວ ແລ້ວໄວ. ຖ້າວ່າຫຍິບອົງດຽວນີ້ນະ ຄືຫຍິບຈັກນີ້ນະ ກໍຄືຊິຊ້າ ອາດຈະບໍ່ທັນການກໍໄດ້. ອັນນີ້ເປັນໄນຍະອັນໜຶ່ງເນາະ ທີ່ຂ້ານ້ອຍເສີມໄປ. ແລ້ວກໍໝັ້ນຄົງ ທີ່ອາຈານມະຫາໂທນີເວົ້າໄປ ກໍຢາກເສີມຕື່ມເນາະ. ຢາກໃຫ້ເຂົ້າໃຈວ່າໝັ້ນຄົງໃນທີ່ນີ້ນະ ບໍ່ແມ່ນໝັ້ນຄົງແຕ່ພະນະ ໂຍມກໍໝັ້ນຄົງນຳເດ້. ອານິສົງຂອງໂຍມກໍໝັ້ນຄົງ. ມີຫຍັງລະໝັ້ນຄົງ? ສັດທາໝັ້ນຄົງ. ຕັ້ງແຕ່ມື້ຈອງກະຖິນໄປນະ ຫຼືວ່າກ່ອນຈອງ ຖ້າໂຍມບໍ່ມີສັດທາໝັ້ນຄົງ ໂຍມຈອງກະຖິນບໍ່ໄດ້ດອກ. ຢ້ານເດ້ ກະຖິນນີ້ໃຫຍ່ເນາະ. ຄຳວ່າກະຖິນນີ້ ໂອ້ ຜູ້ໃດກໍຢ້ານ. ມີສັດທາໝັ້ນຄົງ ຕັ້ງແຕ່ມື້ຈອງກະຖິນໄປກໍຄິດແຕ່ນຳກະຖິນ. ບຸນໝັ້ນຄົງເນາະ ບຸນກໍເກີດຕະຫຼອດ. ມື້ນີ້ຊິເອົາຫຍັງ ມື້ນີ້ຊິເຮັດຫຍັງ. ບາງຄົນເວົ້າໃຫ້ອາດຕະມາຟັງ ພວກຂ້ານ້ອຍນີ້ກໍບໍ່ໄດ້ມີເງິນງົບປະມານດອກ. ຫາເງິນໄດ້ກໍໄດ້ເທົ່າໃດກໍໄປຊື້ມາ. ຫາເງິນໄດ້ຊື້ຜ້າ ພໍຊື້ຜ້າກໍຊື້ມາໄວ້ ພໍຊື້ບາດກໍຊື້ບາດ ພໍຊື້ຫຍັງກໍຊື້ມາເລື້ອຍໆ ເລື້ອຍໆ. ມີພີ່ນ້ອງມາເພາະມາໂມກໍເອົາມາຕື່ມກັນ ຕື່ມກັນແບບນີ້. ບຸນກຸສົນກໍເລີຍເກີດຢູ່ຕະຫຼອດ ເພາະວ່າຍິນດີໃນບຸນກຸສົນ ຄິດເຖິງບຸນກຸສົນ. ບຸນກຸສົນສົມແລ້ວ ບຸນກຸສົນເກີດກ່ອນ ເກີດກ່ອນເຮັດ ກໍຄືປຸບພະເຈດຕະນາ. ປຸບພະເຈດຕະນາ ບຸນເກີດແລ້ວ ຄິດແຕ່ເລື່ອງກະຖິນເບິດປີ. ສະນັ້ນອາດຕະມາວ່າເຈົ້າພາບກະຖິນນີ້ຄວນຈະຈອງແຕ່ດົນໆ ດີບໍ່? ດີ. ຖ້າຈອງດົນມັນກໍບຸນດົນແມ່ນບໍ່ທ່ານ? ແມ່ນຂະໜາດ ບຸນຂ້າມປີເລີຍ. ຂ້າມປີເລີຍ. ໂດຍ. ແລ້ວກໍບັດນີ້ນີ້ນະ ກວ່າຈະມາຮອດມື້ທອດນີ້ນະ ໂອ້ ເປັນເວລາຫຼາຍເດືອນເນາະ ຢ່າງໜ້ອຍ 2 ເດືອນ 3 ເດືອນ ບຸນເກີດຕະຫຼອດ. ໃນສະໝອງນີ້ມີແຕ່ກະຖິນເຕັມຫົວເລີຍນະ. ອາດຕະມາວ່າກໍດີເດ້ ດີກວ່າໄປຄິດເລື່ອງອື່ນ. ແລ້ວບັດນີ້ທອດກະຖິນໄປແລ້ວ ກຳລັງທອດກະຖິນ ບຸນກໍເກີດ ທອດກະຖິນໄປແລ້ວ. ມັນເປັນສິ່ງທີ່ປະທັບໃຈຢ່າງຊີ້ນະ ແມ່ອອກພອນນີ້ເນາະ. ແມ່ອອກພອນນະ ເຈົ້າເຄີຍເຮັດບຸນກະຖິນຢູ່ບໍ່? ບໍ່ເຄີຍເຮັດເນາະ. ແລ້ວເຈົ້າຊິປະທັບໃຈ ຖ້າເຈົ້າເຮັດບຸນອື່ນນີ້ ມີຄູບາອາຈານມາຫຼາຍປານນີ້ບໍ່ລະ? ບໍ່ມາເດ້. ອາດຕະມາຜູ້ໜຶ່ງກໍບໍ່ແມ່ນຊິມາງ່າຍເດ້. ອາດຕະມາມາຍ້ອນບຸນກະຖິນເດ້ ຊິບອກໃຫ້ເດ້. ສະແດງວ່າບຸນກະຖິນນີ້ສຳຄັນ. ແມ້ແຕ່ພະພຸດທະເຈົ້າກໍໃຫ້ຄວາມສຳຄັນເລື່ອງກະຖິນເດ້. ເພິ່ນບັນຍັດໄວ້ເລີຍເດ້. ເວລາຮອດງານບຸນກະຖິນນີ້ນະ ພະອົງໃດບໍ່ມາຮ່ວມກິດຈະກຳນະ ປັບອາບັດ. ຕ້ອງມາເບິດ. ແມ້ແຕ່ພຸດທະເຈົ້າກໍຕ້ອງມາ. ພຸດທະເຈົ້າກໍມານັ່ງຮ້ອຍເຂັມຮ້ອຍດ້າຍ. ພະມະຫາກັດສະປະກໍມາປັ່ນຫຼອດປັ່ນດ້າຍ ມາຊ່ອຍກັນກິດຈະກຳຮ່ວມກັນ ເປັນງານທີ່ໃຫຍ່ໃນສາສະໜານີ້ເດ້. ສະນັ້ນບຸນກຸສົນຫຼັງຈາກທອດໄປແລ້ວກໍຄິດເຖິງບຸນກຸສົນນີ້ປະທັບໃຈນະ. ອາດຕະມາວ່າເຮົາເຮັດອີ່ຫຍັງປະທັບໃຈ ມັນຈະຢູ່ດົນ. ມັນມີສອງເນາະ ປະທັບໃຈເລື່ອງບາບ ປະທັບໃຈເລື່ອງບຸນ. ອາດຕະມາກໍເລີຍເວົ້າໃຫ້ເຂົ້າໃຈງ່າຍ ກາເນາະ ກາບາບ ກາບຸນ. ເຮົາເຮັດບາບປຶບ ເຮົາເຮັດເອົາກາບາບປະທັບໃຈໄວ້ ມັນຈະບໍ່ລືມເດ້. ຄິດຮອດ ຄິດຢູ່ເລື້ອຍໆ ບາບກໍຄິດ ຄິດຮອດຕອນໃດໃຈເສົ້າໝອງຕອນນັ້ນ. ກາບຸນປະທັບໃຈ ເອີ້ນວ່າປະທັບໃຈວ່າເປັນຮອຍວ່າ ຄິດຮອດບຸນຕອນໃດ ໄດ້ບຸນຕອນນັ້ນ ເກີດດີໃຈຕອນນັ້ນ ປະທັບໃຈຕອນນັ້ນ. ຖ້າໄດ້ເຮັດຂະໜາດນີ້ນະ ລົງທຶນຂະໜາດນີ້ນະ ບໍ່ປະທັບໃຈ ອາດຕະມາກໍບໍ່ຈັກຊິລົມນຳເດ້ ບໍ່ຈັກຊິລົມນຳແລ້ວເດ້. ຖ້າເຮັດຂະໜາດນີ້ແລ້ວ ໃສ່ບາດປຶບ ແລ້ວກໍແລ້ວໄປ ບໍ່ວ່າເນາະ. ເຂົາມາໂມທະນາເດີ ພີ່ນ້ອງເອີຍ ບຸນກະຖິນເດີ ເຮົາໄປໂມທະນານຳ ແລ້ວໄປແວັບ. ແຕ່ອັນນີ້ເຮົາເປັນເຈົ້າການເລີຍເນາະ ເປັນເຈົ້າພາບ ເຮົາເຮັດໄປເບິດ ໄດ້ຕ້ອນຮັບຂັບສູ່ຄູບາອາຈານ. ມື້ນີ້ເຈົ້າຂອງບ້ານນີ້ເປີດເຮືອນເລີຍ ໃຫ້ຄູບາອາຈານມາ ເປີດຈິດເປີດໃຈ ເປີດທັງໝົດເລີຍ ນີ້ນະ ເປີດບຸນເປີດກຸສົນ. ພີ່ນ້ອງທັງໄທທັງລາວ ທັງນະຄອນຫຼວງ ທັງສະຫວັນນະເຂດ ຫຼັ່ງໄຫຼກັນມາ ຄືວ່າບໍ່ມີງານໃຫຍ່ຈະຍິ່ງໃຫຍ່. ຄູບາອາຈານມາເຖິງ 50 ອົງ ອາຈານຈຸນໂຍເວົ້າເດ້ນີ້ ທີ່ບໍ່ໄດ້ມານະ ຢາກມາກໍຫຼາຍ ຖ້າສົມມຸດວ່າມີລົດເນາະ ໄປຮັບມາ ໄປເອົາມາ ຄືຊິຫຼາຍກວ່ານີ້ ຄິດວ່າເດ້. ວັດນາດີນີ້ເຫຼືອພະສາມອົງ ຄິດເບິ່ງດູ ແມ່ຂາວກໍເຫຼືອເທົ່າໃດ? ເຫຼືອຫ້າ ແມ່ຂາວ 10 ປາຍເຫຼືອຫ້າ ພະກໍ 30 ປາຍກໍເຫຼືອສາມ. ກໍລອງຄິດເບິ່ງເດ້ ບໍ່ເຄີຍມີງານໃດທີ່ຈະມາຂະໜາດນີ້ເດ້. ແຕ່ວ່າວັດຂ້ານ້ອຍເຫຼືອໜ້ອຍກວ່າພະອາຈານແດ່. ເຫຼືອເທົ່າໃດຄັບ? ເຫຼືອພະໜຶ່ງອົງ. ພຸດທະຮູບບໍ? ບໍ່ ຄູບາ. ໂອ້ ເພາະວ່າວັດຂ້ານ້ອຍນີ້ພະໜ້ອຍກວ່າວັດພະອາຈານກໍໄດ້. ໂອ້ ແມ່ນລະ ມາເທົ່າໃດກໍ ມີເທົ່າໃດກໍມາເທົ່ານັ້ນເນາະ. ໂດຍ ນີ້ແຫຼະ ມັນຈະປະທັບໃຈ ມັນຈະເປັນບຸນໝັ້ນຄົງເດ້ ທີ່ອາດຕະມາເວົ້ານີ້ນະ. ແລ້ວນະ ມີອານິສົງອັນໜຶ່ງອີກເດ້ ທຸກສິ່ງທຸກຢ່າງເນາະ ຂອງໂຍມນີ້ນະ ຊັບບຸນກຸສົນນະ ຂອງໂຍມຫັ້ນນະ ຈະຮັກສາຊັບສົມບັດຂອງໂຍມນີ້ໝັ້ນຄົງເດ້. ໄຟກໍບໍ່ໄໝ້ ນ້ຳກໍບໍ່ຖ້ວມ ບໍ່ມີຜູ້ໃດລັກຊັບສົມບັດອັນນີ້ນະ ເກີດຂຶ້ນນີ້ນະ ເພາະຄວາມໝັ້ນຄົງຂອງກະຖິນນັ້ນເອງ. ແລ້ວເຮັດໃຫ້ຄູບາອາຈານໝັ້ນຄົງ ຄືອາຈານມາໂທນີ້ບອກ ຄູບາອາຈານຮັບກະຖິນໄປແລ້ວນີ້ ມີອານິສົງໝັ້ນຄົງຍາວໄປຮອດພຸ້ນ 5 ເດືອນ ແມ່ນລະ ໝັ້ນຄົງຍາວນານ ຮັກສາອານິສົງໄວ້ 5 ເດືອນຄົບ. ແຕ່ວ່າໂຍມມັນບໍ່ແມ່ນເດ້ ບຸນກຸສົນໂຍມເຮັດໄປນະ ໝັ້ນຄົງໄປຮອດທ່ຽວຕາຍທ່ຽວເກີດ ຈາກມະນຸດສະຫວັນ ມະນຸດສະຫວັນ ແລ້ວນິບພານ ຮອດນິບພານເລີຍເດ້. ໝັ້ນຄົງຮອດພະນິບພານເລີຍເດ້ ພົ້ນທຸກເລີຍເດ້. ເນຍ ພວກອາດຕະມາຈະເວົ້າຕໍ່ໄປເນາະ. ແລ້ວກະໝັ້ນຄົງອີກອັນໜຶ່ງຄື ເຮັດໃຫ້ສາສະໜານີ້ໝັ້ນຄົງ ເຮັດພະທຳຄຳສອນພຸດທະເຈົ້າໝັ້ນຄົງ. ພະພຸດທະເຈົ້າບັນຍັດກະຖິນ ຖ້າສູ່ເຮົາບໍ່ເຮັດນີ້ນະ ມັນກະບໍ່ໝັ້ນຄົງ ມັນກະ ພະບັນຍັດຕົວນີ້ກະຕົກໄປ. ແຕ່ປາກົດວ່າພຸດທະບໍລິສັດທັງຫຼາຍ ບໍ່ວ່າພະວ່າໂຍມເນາະ ກະຮູ້ສຶກວ່າເອົາໃຈໃສ່ເລື່ອງກະຖິນເປັນພິເສດເນາະ. ເດືອນນີ້ເນຍບໍ່ໄດ້ເຮັດຫຍັງແລ້ວ ບໍ່ຕ້ອງເຮັດ ອາດຕະມາສອນໜັງສືຢູ່ປິດເລີຍ ປິດກະຖິນ ເຮັດກະຖິນລ້ວນໆເລີຍ. ໃຫ້ຄູບາອາຈານຢາກໄປກະຖິນໝ່ອງໃດ ນິມົນໄປເລີຍ. ແມ່ຂາວຢາກໄປກະຖິນໝ່ອງໃດ ໄປເລີຍ ເປີດເລີຍ ບໍ່ມີຜູ້ເຝົ້າວັດກະຊ່າງ. ອາດຕະມາໃຫ້ຄວາມສຳຄັນເຖິງຂະໜາດນັ້ນແຫຼະ. ແຕ່ວ່າອາດຕະມາເວົ້າເມື່ອກີ້ນີ້ ພະພຸດທະເຈົ້າຍັງໃຫ້ຄວາມສຳຄັນເດ້. ສະນັ້ນຖືວ່າກະຖິນນີ້ເນາະ ທີ່ອາຈານມາໂທນີ້ບອກວ່າໝັ້ນຄົງ ກະຄືກໍລະນີແບບນີ້. ແລະປະເດັນຕໍ່ໄປເນາະ ຄິດວ່າພໍໄດ້ແລ້ວບໍ່? ອີກໝັ້ນຄົງຕົວໜຶ່ງນີ້ ຂ້ານ້ອຍກໍຄິດອອກຫັ້ນນະ. ເອົາ ມົນ ເຮັດໃຫ້ຄູບາອາຈານສາມາດຕໍ່ຍອດສັດທາໃຫ້ໝັ້ນຄົງໃນທຳວິໄນໄດ້ຕໍ່ໄປອີກຫັ້ນນະ. ໝາຍຄວາມວ່າ ຢ່າງເຊັ່ນວ່າ ຖ້າບາງອົງມີຄວາມຄິດວ່າຢາກຈະສິກຈັ່ງຊີ້ນະ ຂ້ານ້ອຍ ເກີນວ່າຄະນະສົງຕົກລົງໃຫ້ເປັນອົງການກະຖິນ ຮັບກະຖິນຊີ້ນະ. ໂອ້ ລໍໄປອີກສາກ່ອນຈັກໜ້ອຍໜຶ່ງ ໃຫ້ມັນໝົດເຂດກະຖິນກ່ອນຈັ່ງສິກ. ໃສ່ຜ້າໃຫ້ຍາດໂຍມໃຫ້ມັນຄຸ້ມຄ່າກ່ອນແມ້ ບໍ່ແມ່ນວ່າຮັບແລ້ວ ແລ້ວກໍຊິສິກໂລດ. ກໍຢູ່ໄປຢູ່ໄປເລື້ອຍໆ ເອົາໄປເອົາມາບາງເທື່ອຍືດອາຍຸຕໍ່ໄປອີກ ສຸດທ້າຍບັດໝົດອາລົມຢາກສິກຊ້ຳ ຂ້ານ້ອຍ. ໂດຍ ອັນນີ້ກໍໝັ້ນຄົງ ໝັ້ນຄົງແບບນີ້ເນາະ. ໂດຍ ເຮັດໃຫ້ຈິດໃຈເພິ່ນໝັ້ນຄົງ. ໂດຍ ສັດທາໝັ້ນຄົງໄປເນາະ. ໂດຍ ໂອ້ ອັນນີ້ສາທຸຄືກັນ. ໂດຍ ເພິ່ນມີອັນນີ້ເດ້ ອົງໄດ້ຮັບກະຖິນແລ້ວ ຖ້າບໍ່ເບິດເຂດກະຖິນ ສິກບໍ່ໄດ້ເດ້. ເພິ່ນເຂົ້າໃຈກັນຈັ່ງຊີ້ເດ້. ໂດຍ ຢູ່ປະເທດລາວເຮົານີ້ແມ່ນບໍ່? ໂດຍ ອ້າວ ສາທຸ. ອ້າວ ກໍຄືຊິແຈ່ມແຈ້ງ. ຕໍ່ໄປນີ້ຂ້ານ້ອຍນີ້ນະ ຢາກໃຫ້ອາຈານມາໂທນີ້ນີ້ ອະທິບາຍວ່າ ຫົວໃຈຂອງກະຖິນນີ້ນະ ຫຼືສຳຄັນທີ່ສຸດຂອງກະຖິນຄືຫຍັງອາຈານ? ໂດຍ ຂ້ານ້ອຍ ຫົວໃຈຂອງກະຖິນເລີຍເນາະ ທີ່ຂາດບໍ່ໄດ້ແທ້ໆນີ້ ກໍຄືມີຢ່າງດຽວ ຂ້ານ້ອຍ ພະອາຈານ. ເອົາ ຢ່າງດຽວຫວາ ຂ້ານ້ອຍ? ມີຢ່າງດຽວເທົ່ານັ້ນ ຂ້ານ້ອຍ. ໂອ້ຍ ກໍຄືຜ້າ ພະອາຈານ. ຜ້າ. ໂດຍ ເອົາ ຂ້ານ້ອຍຄືເຫັນເຕັມໄປເປັນກອງຢູ່ ແມ່ນຫຍັງຊັ້ນນະ? ເປັນບໍລິວານຊື່ໆ ບໍລິວານ ເປັນບໍລິວານ. ໂອ້ ອາຈານໃຫ້ຄວາມໝາຍວ່າສຳຄັນຈັ່ງໃດ ລອງເວົ້າເບິ່ງດູ. ຄືຢ່າງອື່ນເນາະ ບໍລິວານນີ້ນະ ຊິມີເຕັມບ້ານນີ້ກໍຕາມ ຂ້ານ້ອຍ ບໍລິວານເຕັມບ້ານ ຈັກເປັນເສື່ອເປັນໝອນ ເປັນພວກຢາຢູກຢາທາໜັງພວກນີ້ນະ ຂ້ານ້ອຍ ອາຫານການກິນຊິເຕັມບ້ານກໍຕາມ ຫຼືເງິນນະອາຈານ ເປັນຮ້ອຍລ້ານພັນລ້ານ ຮ້ອຍລ້ານພັນລ້ານ ຖ້າວ່າຂາດຜ້າຢ່າງດຽວນີ້ນະ ຂ້ານ້ອຍ ກໍບໍ່ເປັນກະຖິນ. ໂອ້ ກໍຖືວ່າສຳຄັນເດ້ແມ່ອອກ. ຖ້າວ່າຂາດຢ່າງອື່ນນີ້ ໄດ້ ຂ້ານ້ອຍ ຂາດຢ່າງອື່ນໄດ້ ບໍ່ມີເງິນກໍໄດ້ ບໍ່ມີເງິນກໍໄດ້ ບໍ່ມີບໍລິວານ ໄດ້ ມີແຕ່ຜ້າຜືນດຽວໄດ້ບໍ່? ໄດ້ ຂ້ານ້ອຍ. ໂອ້ ສະແດງວ່າສຳຄັນເດ້. ແລ້ວເປັນຫຍັງຄ່ອຍເຂົາເຈົ້າໃຫ້ຄວາມສຳຄັນກັບສິ່ງອື່ນ ຂ້ານ້ອຍ? ເປັນນຳມັນບໍ່ເຂົ້າໃຈບໍ່ ຫຼືວ່າຈັ່ງໃດ? ບໍ່ໄດ້ສຶກສາ ຂ້ານ້ອຍ ບໍ່ໄດ້ສຶກສາ ບໍ່ໄດ້ສຶກສາວ່າ ຄວາມສຳຄັນຂອງກະຖິນຢູ່ໃສ? ໂດຍ. ໝາຍຄວາມວ່າປະທານ ຫຼືວ່າຫົວໃຈເນາະ ຢູ່ທີ່ຜ້າແມ່ນບໍ່ອາຈານ? ໂດຍ ຂ້ານ້ອຍ. ເອົາ ອາຈານເວົ້າເລື່ອງຜ້າເບິ່ງດູ ເປັນຈັ່ງໃດ? ຜ້າແບບໃດ? ຜ້າກະຖິນນີ້ເນາະ ບາງຢ່າງກໍເຮັດກະຖິນບໍ່ໄດ້ເດ້ ອອກຕົນຍາດໂຍມ. ບາງຢ່າງກໍເຮັດບໍ່ໄດ້. ອ້າວ ເປັນຈັ່ງໃດ? ຖວາຍແລ້ວບໍ່ສຳເລັດ. ໝາຍເຖິງວ່າຍາດໂຍມນີ້ ຍາດໂຍມຖວາຍ ແຕ່ວ່າຄູບາອາຈານ ຍາດໂຍມນີ້ສຳເລັດໄປແລ້ວເນາະ ຖວາຍໄປແລ້ວ ສຳເລັດບຸນໄປແລ້ວ ແຕ່ວ່າຄູບາອາຈານນີ້ໄປການກະຖິນບໍ່ໄດ້ ບໍ່ສຳເລັດ. ໂອ້ ຜ້າບາງຢ່າງ ຍາດໂຍມເຮັດກະຖິນສຳເລັດ ພະເຮັດບໍ່ສຳເລັດ ບໍ່ສຳເລັດ ກໍມີແມ່ນບໍ່? ມີ. ແລ້ວບັດບຸນກຸສົນໂຍມຈະເປັນຈັ່ງໃດ? ໂຍມກໍໄດ້ບຸນຂອງໂຍມ. ພະໄດ້ບໍ່? ພະນີ້ບໍ່ໄດ້ອານິສົງ. ໂອ້ ເສຍປຽບ. ໂດຍ. ແລ້ວອາຈານນີ້ນິມົນເພີ່ມເຕີມໄດ້ຂະໜາດ ຜ້າທີ່ວ່າບໍ່ສຳເລັດນີ້ກໍຄື ຜ້າທີ່ຊຸມື້ນີ້ຊິມີຫຼາຍກໍລະນີນີ້ຄັນນະ. ໂດຍ ເປັນຈັ່ງໃດຄັນນະ? ໜຶ່ງມາແມ່ນບໍ່ໄດ້ຕັດ ອາຈານ. ບໍ່ໄດ້ຕັດ. ໂດຍ. ເຮົາກໍຄືວ່າຍາດໂຍມຖວາຍຜ້າເປັນຜືນມາກໍຄືວ່າໄດ້. ຜ້າເປັນຜືນສຳເລັດຮູບນີ້ ເປັນຜືນເປັນມ້ວນມານະ. ເອົາເປັນມ້ວນ ເປັນໄມ້ ເປັນມ້ວນມາຊີ້ນະ. ເປັນມ້ວນນີ້ກໍຖືວ່າໂຍມກໍຖືວ່າສຳເລັດໄປແລ້ວ. ສຳເລັດຂອງໂຍມ. ໂຍມກໍໄດ້ບຸນຮຽບຮ້ອຍໄປແລ້ວຄັນນະ. ແຕ່ວ່າຜ້າຕ້ອງ ພະເຮົານີ້ນະ ຕ້ອງມາຕັດເອງຫັ້ນນະ. ໂອ້. ຕັດ ຕ້ອງມາຫຍິບ ຕ້ອງມາຍ້ອມຫັ້ນນະ. ສົມມຸດວ່າເຮົາຫຍິບມາໃຫ້ຮຽບຮ້ອຍແລ້ວເປັນຈັ່ງໃດ ສຳເລັດບໍ່? ຫຍິບໃຫ້ຮຽບຮ້ອຍແລ້ວ ມາ ຫຍິບມັນເປັນຜືນມາເລີຍຄັນນະ. ກໍແຮ່ງດີຄັນນະ. ແຮ່ງດີແມ່ນບໍ່? ສະບາຍຄັນນະ ໂດຍໄວ. ແຕ່ວ່າເຮົານີ້ຈະຕ້ອງກວດກາເບິ່ງບໍ່ ຫຼືວ່າຈັ່ງໃດ ຫຼືວ່າເຂົາເຮັດຈັ່ງໃດໃຫ້ກໍເອົາ? ໂດຍ ຕ້ອງກວດເບິ່ງໄດ໋ຄັນນະ ພະອາຈານ. ກວດເບິ່ງຫວາ? ເພາະວ່າຫຍັງ? ເພາະວ່າມັນຂີ້ລັກດຽວນີ້. ອ້າວ ໂຍມຂີ້ລັກ. ຜູ້ຂາຍຂີ້ລັກ. ໂອ້ ຜູ້ຂາຍຜ້າຄັນນະ. ໂອ້ ເຮັດແບບໃດຄິດຈັ່ງວ່າຂີ້ລັກ? ເຂົາເຈົ້າທຳທ່າຕັດ ປົກກະຕິຜ້າມັນຕ້ອງຕັດເປັນສ່ວນ ເປັນສ່ວນ ເປັນຂັນ ເປັນຂັນ ຫ້າຂັນ ເຈັດຂັນ ຈັ່ງຊີ້ເນາະ. ໂດຍ. ຕັດແລ້ວຄ່ອຍມາຫຍິບເຂົ້າກັນ ເປັນແນວໃຫ້ເປັນ ສົມມຸດວ່າຕັດແດ່ບໍ່ຕັດແດ່ຈັ່ງຊີ້ນະ ໄດ້ບໍ່? ກໍບໍ່ໄດ້ອາຈານ. ແບບວ່າຢາກໃຫ້ຜ້າງາມກໍຫຍິບເລີຍ ລົ້ມເອົາເລີຍ ກະດູກນ້ອຍໆ ງາມໆ ຊີ້ນະ. ໂດຍ. ບັດນີ້ພະເຮົາຊິຮູ້ໄດ້ຈັ່ງໃດຄັນນະ ວ່າເຂົາເຈົ້າຂີ້ລັກມາແນວນີ້? ກໍຕ້ອງກວດສອບກ່ອນນະ ຕ້ອງຮື້ອອກມານະ ຕ້ອງ ເອີ້ນຫຍັງກໍຈະໂລະອອກມາ ຫາແນວແກະບໍ່? ແກະອອກມາ ໂລະອອກມາ ດຸມອອກ ເຮົາຊິເຫັນນະ ຖ້າແກະອອກມາກໍຊິເຫັນວ່າມັນຕິດກັນຫຼືບໍ່. ເອີ ແມ່ນ. ຫຼືວ່າມັນ ແລ້ວວິທີສັງເກດ ຈະສັງເກດໄດ້ບໍ່ຄັນນະ? ເຮົາເບິ່ງແລ້ວຮູ້ເດ້ ສັງເກດໄດ້ບໍ່? ເບິ່ງວ່າມັນເປັນດູກນ້ອຍຫຼືດູກໃຫຍ່ກໍພໍໄດ້ຢູ່ຄັນນະ. ໂດຍ. ຖ້າເປັນດູກນ້ອຍໆ ກໍສົງໄສໄປເລີຍຄັນນະ. ອັນຂ້ານ້ອຍນີ້ມີວິທີສັງເກດອັນໜຶ່ງຫັ້ນນະ. ໂດຍ. ຖ້າທີ່ຕັດມັນຈະມີອັນ ມີຝ້າຍ ມີດ້າຍ ອໍ ໂຜ່ຢູ່ຫັ້ນນະ. ໂດຍ. ແຕ່ໂຕທີ່ບໍ່ຕັດນີ້ມັນຈະບໍ່ມີ. ອໍ. ມັນຈະຕ້ອງມີບ່ອນໃດບ່ອນໜຶ່ງຢູ່ເດ້. ໂດຍ ໂດຍ. ໃຫ້ເຫັນເດ້ ສັງເກດຫັ້ນນະ. ໂອ້ ອາຈານຕົ້ນລາວບໍ່ໄດ້ລົມເນາະ ໃຫ້ລາວເຕີມໄດ້. ອາຈານຕົ້ນລອງເນັ້ນເລື່ອງຜ້າຈັກໜ້ອຍພຸ້ນນະ. ໂດຍ. ສົມມຸດຍາດໂຍມເຂົາເຈົ້າຖວາຍຜ້າຂາວມານີ້ ອາຈານວ່າໄດ້ບໍ່? ໄດ້ຂະນ້ອຍ. ໄດ້ເນາະ. ເປັນກະຖິນ ແຕ່ວ່າຍາດໂຍມນັ້ນຖວາຍແບບໃດກໍເປັນກະຖິນ. ທີນີ້ພະຈະຕ້ອງໄປເຮັດໃຫ້ມັນຖືກຕ້ອງເອງຂະນ້ອຍ. ໝາຍຄວາມວ່າພະເຮົານີ້ຕ້ອງຮຽນຮູ້ເລື່ອງການຕັດຫຍິບຍ້ອມແມ່ນບໍ່ຂະນ້ອຍ? ໂດຍ. ຖ້າຫາກວ່າບໍ່ໄດ້ສຳເລັດຮູບມາ ກະພະກໍຕ້ອງໄປຕັດໄປຫຍິບໃຫ້ມັນຖືກຕ້ອງ. ແຕ່ຖ້າຫາກວ່າເຮັດສຳເລັດຮູບມາແລ້ວກະ ອັນນີ້ກໍບໍ່ຈຳເປັນຂະນ້ອຍ. ເອົ້າ ກໍເມື່ອກີ້ນີ້ອາຈານໂທນີ້ຍັງບອກວ່າຕ້ອງເບິ່ງອີກເດ້. ກໍຕ້ອງເບິ່ງຫັ້ນແຫຼະຂະນ້ອຍ. ບໍ່ ແຕ່ວ່າຫາກວ່າຍາດໂຍມເຮັດຖືກຕ້ອງຮຽບຮ້ອຍ ໂອ້ ເຂົາມີການຫຍິບອີ່ຫຍັງສຳເລັດຮູບ ອັນນີ້ກໍສະບາຍ. ບັດນີ້ສົມມຸດວ່າເຮົານີ້ນະ ບໍ່ຢາກໃຫ້ພາດເນາະ. ໂດຍ. ບໍ່ຢາກໃຫ້ພາດເລື່ອງນີ້ ເຮົາຊິເຮັດຈັ່ງໃດ? ກໍຕ້ອງໄປ ໄປຄຸຍກັບຄົນຕັດບໍ່? ໂດຍ. ເຮົາກໍຄຸຍບໍ່ໄດ້ອີກຂະນ້ອຍ ຍາດໂຍມຕ້ອງສະຫຼາດເອງເດ້ຂະນ້ອຍ. ເອົ້າ ຄືພະນີ້ຈະໄປຈັດແຈງບໍ່ໄດ້ວ່າ ໂອ້ ແມ່ອອກເອົາຜ້າກະຖິນມານີ້ຕ້ອງແບບນັ້ນແບບນີ້ນະ ກໍຊິບໍ່ໄດ້ອີກຂະນ້ອຍ. ຕ້ອງໃຫ້ແມ່ນເຈົ້າພາບເພິ່ນ. ເຈົ້າພາບນີ້ຕ້ອງສະຫຼາດ ຕ້ອງວ່າ ເມື່ອໄປຟັງວ່າ ຜ້າທີ່ຈະເຮັດຜ້າກະຖິນນີ້ຕ້ອງມີການຕັດຢ່າງດີ ເພາະສະນັ້ນກໍຕ້ອງໃສ່ໃຈໂຕນີ້ຂະນ້ອຍ. ໂອ້ ຂ້ານ້ອຍນີ້ເປັນ ມີບົດຮຽນອັນໜຶ່ງຂະນ້ອຍ. ໂດຍ. ຂ້ານ້ອຍກໍບໍ່ບອກວ່າຮ້ານໃດເນາະ. ໂດຍ. ຮ້ານໃຫຍ່ວ່າຊີ້ຊະນະ. ໂດຍ ດັງເນາະ ໃຫຍ່ເນາະ ດັງແລ້ວ ຮ້ານນີ້ນະ. ໝາຍຄວາມວ່າເຂົາສາມາດຈຳໜ່າຍຜ້າເປັນພັນໆໄກ່ ປີໜຶ່ງນີ້ນະ ແຕ່ລະວັດມາຈອງນີ້ 50 100 ໄກ່ ກໍເລີຍບອກວ່າ ອາດຕະມາຢາກຕັດແບບຖືກຕ້ອງ ຕັດເບິດທຸກຊິ້ນທຸກຂັນ ທຸກຜືນຈັ່ງຊີ້ນະ ເຮັດໃຫ້ໄດ້ບໍ່? ອາດຕະມາຈະໃຫ້ສອງເທົ່າ ສົມມຸດວ່າໄກ່ໜຶ່ງ 1000 ບາດຈັ່ງຊີ້ນະ ອາດຕະມາຈະໃຫ້ 2000. ສົມມຸດນະ ຍົກຕົວຢ່າງນະ ເຂົາບອກວ່າບໍ່ເຮັດ ໃຫ້ສາມເທົ່າກໍບໍ່ເຮັດ ມັນເປັນຈັ່ງໃດ? ເປັນຫຍັງກໍບໍ່ເຮັດເຂົານະ? ເຂົາວ່າມັນຍາກ. ໂອ້ ເຂົາບອກວ່າເຮັດແບບນີ້ນະ ຜືນໜຶ່ງນະ ເຂົາຫຍິບທຳມະດາໄດ້ສາມ ໂດຍ 3 ຕໍ່ 1 ແລ້ວບັດນີ້ໂຍມ ອັນຄົນທີ່ຫຍິບຫັ້ນນະ ໂຕລະ ອາຈານ ໂດຍ ເຂົາໃຫ້ໂຕຜືນລະ ບັດນີ້ຫຍິບຍາກຊິ ຫຍິບຍາກກໍໄດ້ເທົ່າເກົ່າ ໂດຍ ບັດນີ້ເຂົາເຈົ້າຫຍິບທຳມະດາ ເຂົາໄດ້ສາມໂຕ ໂດຍ ອໍ ເຂົາກໍເລີຍເລືອກເອົາໂຕງ່າຍ ແມ່ນ ແລ້ວເຂົາວ່າບໍ່ທັນກິນ ເພາະວ່າຄົນຂະນ້ອຍນີ້ນະ ມີຄົນຈອງນະ ບັດນັ້ນ 50 ໄກ່ ບັດນີ້ 100 ໄກ່ ໃຫ້ຂະນ້ອຍມາເຮັດຈັ່ງຊີ້ ຂະນ້ອຍກໍຕາເຈັງແລ້ວ ໂອ້ ໂດຍ ສະຫຼຸບວ່າບໍ່ເຮັດ ໂດຍ ສະນັ້ນບໍ່ງ່າຍເດ້ ອອກຕົນຍາດໂຍມເດ້ ບໍ່ງ່າຍເດ້ນະ ໂຍມນີ້ບໍ່ມີບັນຫາ ແຕ່ມີບັນຫາຢູ່ພະ ແລ້ວຂະນ້ອຍຢາກຖາມຕໍ່ໄປວ່າ ອັນຜ້າກະຖິນນີ້ ມັນຈະຕ້ອງເປັນສາມໂຕບໍ່ ເຂົານະ ສາມຜືນບໍ່ ຫຼືວ່າຜືນໃດຜືນໜຶ່ງກໍໄດ້ ຫຼືຈັ່ງໃດ? ອໍ ບັດໂດຍຍາດໂຍມເພິ່ນສັດທາບໍ່ຫຼາຍຫັ້ນນະ ໂດຍ ມີສະບົງຜືນດຽວນີ້ໄດ້ບໍ່ ເຂົານະ ໄດ້ ຫຼືວ່າຈະຕ້ອງຄົບສາມ? ໄດ້ ອ້າວ ເອົາວ່າ ເວົ້າໃຫ້ໂຍມຟັງດູ ໂດຍ ເປັນຫຍັງຄ່ອຍໄດ້? ພະພຸດທະເຈົ້າມີພຸດທານຸຍາດໃຫ້ຜ້າການກະຖິນນີ້ ໃນບັນດາຜ້າສາມຜືນນະ ຜືນໃດຜືນໜຶ່ງກໍໄດ້ ເຂົານະ ຜ້າສະບົງ ຈະເອົາຜ້າສະບົງການກໍໄດ້ ໂດຍ ຈະເອົາຜ້າອຸດຕະລາສົງ ຫຼືວ່າຜ້າຄຸມນີ້ ແບບນີ້ ເຂົານະ ກໍໄດ້ ໂອ້ ຫຼືວ່າຈະເອົາຜ້າສັງຄາ ຍາດໂຍມອາດຈະບໍ່ຮູ້ເນາະ ຜ້າສັງຄາແບບນີ້ ສອງຊັ້ນເນາະ ສອງຊັ້ນກໍໄດ້ ເຂົານະ ເລືອກເອົາຜືນໃດຜືນໜຶ່ງ. ທີນີ້ຫາກວ່າຍາດໂຍມບໍ່ມີຊັບຫຼາຍ ບໍ່ສາມາດທີ່ຈະຊື້ໄດ້ເປັນໄກ່ທັງສາມຜືນ ກະເອົາແຕ່ສະເພາະຜ້າສະບົງກໍໄດ້ ເຂົານະ ສະບົງກໍໄດ້ ໂດຍ ອາຈານຮັບບໍ່ລະ? ຮັບ ເຂົານະ ປີໜ້າແມ່ແອຈັດການ ເອົາສະບົງຜືນດຽວເລີຍ ໃຫ້ອາຈານຕົ້ນນະ ໂດຍ ຮັບບໍ່ລະ? ຮັບ ຮັບເນາະ ໂດຍ ອ້າວ ແລ້ວບັດນີ້ນະອາຈານ ໂດຍ ສົມມຸດວ່າໂຍມເຂົາຖວາຍສາມຜືນນີ້ ເວລາການເດ້ ຖວາຍຄົບສາມຜືນເລີຍ ໂດຍ ໃຫ້ຄືກັນ ສີຄືກັນ ຢ້ານສີມັນບໍ່ຄືກັນ ຖວາຍສາມ ໂດຍ ມັນຈະຜືນໃດເປັນກະຖິນແດ່ ຫຼືວ່າເປັນທັງສາມ? ກໍເປັນຜືນດຽວ ຜືນດຽວ ຜືນທີ່ເຮົາເລືອກການ ໝາຍຄວາມວ່າຖວາຍສາມຜືນກໍເອົາການຜືນດຽວ ການຜືນດຽວ ສ່ວນຜືນອື່ນເຮົາກໍຢາກເອົາມານຸ່ງຕໍ່ອີກກໍໄດ້ ເຂົານະ ເຮົາກໍສະຫຼະຜ້າເກົ່າຂອງເຮົາ ແລ້ວກໍເອົາຜ້າໂຕໃໝ່ໆທີ່ມັນມາຄູ່ກັນນະ ເຂົານະ ກໍເອົາມາ ໂດຍ ອະທິຖານໃຊ້ເປັນຜ້າຄອງກໍໄດ້ ສະຫຼຸບແລ້ວໃຫ້ຜືນດຽວ ໂດຍ ມັນກໍບໍ່ຍາກຕົວະເນາະ ແນວນີ້ເນາະ ບໍ່ໄດ້ຍາກ ຂະນ້ອຍ ແນ່ ແຕ່ວ່າຄັນຜືນດຽວນີ້ ຍາດໂຍມກໍຈະທຳໃຫ້ພະນີ້ບໍ່ມີສິດເລືອກ ຂະນ້ອຍ ໂອ້ ກໍຄືແບບຈາກທີ່ວ່າຈະເລືອກຜ້າຜືນນີ້ກໍໄດ້ ເລືອກຜ້າຜືນນີ້ກໍໄດ້ ເອົາມາໃຫ້ຜືນດຽວນີ້ ພະກໍຈະບໍ່ມີສິດເລືອກ ຍາດໂຍມກໍຊິເປັນ ເປັນຈັ່ງໃດ ຂະນ້ອຍ ບໍ່ມີສິດແບບໃດ? ຍາດໂຍມກໍເວລາຢາກໄດ້ນັ້ນນີ້ ກໍຊິບໍ່ມີສິດເລືອກຄືກັນນະ ຂະນ້ອຍ ເອົ້າ ອັນນີ້ສົງ ອັນນີ້ເວົ້າຫຍອກເນາະ ຂະນ້ອຍ ບໍ່ ກໍຢ່າເວົ້າ ອັນນັ້ນແຫຼະ ແມ່ຕົກໃຈເດ້ນີ້ນະ ຈັ່ງຊີ້ອາຈານຕົ້ນ ໂດຍ ຄັນຍັງວ່າສັດທາມັນບໍ່ຫຼາຍ ກໍຍັງວ່າ ໂດຍ ໂດຍ ສັດທາມັນໄດ້ສະບົງຜືນດຽວນີ້ ເຮັດຈັ່ງໃດລະ? ແມ່ນໆ ຂະນ້ອຍ ແຕ່ຈັ່ງຊີ້ ເອົາຕົວນີ້ໂຍມ ຄູບາອາຈານທີ່ການກະຖິນສ່ວນຫຼາຍເປັນພະແບບໃດ ຂະນ້ອຍ? ຮະ? ຄູບາອາຈານທີ່ໄດ້ຮັບການກະຖິນນີ້ເປັນຄູບາອາຈານປະເພດໃດ? ໂອ້ ໂດຍໆ ດຽວຊິໃຫ້ອາຈານມະຫາໂທນີຕອບ ແຕ່ວ່າ ເອົ້າ ຂະນ້ອຍຍັງຄາຢູ່ປະເດັນ ເອົ້າ ບໍ່ ນິມົນຕອບຊະ ປະເດັນເລື່ອງຜ້າກະຖິນນີ້ນະ ຂະນ້ອຍວ່າຊິເວົ້າ ຕົວທີ່ວ່າເລື່ອງເວລາຍາດໂຍມຈະເອົາຜ້າມາຖວາຍກະຖິນນີ້ ຄວນຈະເບິ່ງດີໆເນາະ. ອັນນີ້ຂະນ້ອຍຕົວຢ່າງລ່າສຸດເລີຍ ຂະນ້ອຍໄປສອງວັດ ໄປຮ່ວມກະຖິນນຳເພິ່ນ ແລ້ວເພິ່ນກໍເລີຍວ່າ ນິມົນອາຈານຂຶ້ນໄປສູດມອບຜ້າກະຖິນໃຫ້ແດ່. ຊຸມຂະນ້ອຍກໍພາກັນຂຶ້ນໄປກັບອາຈານອຳພອນ ແລ້ວກໍຖາມອົງຮັບວ່າ ພະອາຈານຈະເອົາຜ້າອັນໃດເປັນຜ້າການກະຖິນ? ເອົາຜ້າສັງຄາ ເພິ່ນວ່າ. ກໍເລີຍເດ ເອົາຜ້າສັງຄາມາເປີດເບິ່ງດູ ມັນມີສອງຊັ້ນບໍ່? ແກະອອກມາຈາກໄຕ ມາເລືອກເບິ່ງ ບໍ່ມີສອງຊັ້ນ ຂະນ້ອຍ. ໂອ້ ຊັ້ນດຽວ ມີຊັ້ນດຽວ. ໂອ້ ໄດ້ບໍ່ບັດນີ້ນະ? ບໍ່ໄດ້ ຂະນ້ອຍ. ກໍເລີຍໃຫ້ຕ້ອງເພິ່ນເອົາຜືນໃໝ່ຊະ ຂະນ້ອຍ. ປ່ຽນເປັນ ປ່ຽນເປັນຜ້າສະບົງ ຫຼືຜ້າຄຸມ. ອໍ ບາດນີ້ໄປອີກວັດໜຶ່ງກໍຄືກັນ ຂະນ້ອຍ. ສັງຄາອີກ ສັງຄາອີກ ກໍເປີດເບິ່ງກໍບໍ່ມີສອງຊັ້ນ. ໂອ້ ແບບນີ້ກໍສ່ຽງ ສ່ຽງເພາະຫຍັງ? ວ່າສະແດງວ່າຮ້ານທີ່ຍາດໂຍມໄປຊື້ເອົາມານີ້ ເຂົາອາດຈະ ເຜີໆອາດຈະບໍ່ໄດ້ຕັດຫຍິບຖືກຕ້ອງຕາມທຳວິໄນເໝືອນທີ່ພະອາຈານວ່າ. ໂດຍ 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 ອັນນີ້ສ່ຽງ. ເພາະສະນັ້ນກະຫຼາຍວັດຫຼາຍບ່ອນນີ້ກະໜ້າສ່ຽງຢູ່ເນາະ ຄັນບໍ່ເບິ່ງຄັກໆ ຂະນ້ອຍ ວ່າເຂົາຈະໄດ້ຕັດບໍ່ ຫຼືວ່າຫຍິບຫຼອກໆ ຄືພະອາຈານວ່າ. ໂດຍ ໂດຍ ໂອ້ ອັນນີ້ກໍຕ້ອງທຳຄວາມເຂົ້າໃຈເນາະ. ໂດຍ ບາດນີ້ນະອາຈານ ໂດຍ ບາດນີ້ຍາດໂຍມຊິຮູ້ບໍ່ວ່າພະຊິການຜືນໃດ? ກໍບໍ່ສາມາດຮູ້ໄດ້ແລ້ວຂ້ານ້ອຍ. ບາງເທື່ອເນາະ ສະບົງຂາດເນາະ ໂດຍ ບາງເທື່ອຜ້າຈີວອນຂາດ ໂດຍ ບາງເທື່ອສັງຄາຂາດເນາະ ໂດຍ ຖ້າຍາດໂຍມເອົາມາສາມຜືນນີ້ ເປັນຈັ່ງໃດຂ້ານ້ອຍ? ກໍທຳໃຫ້ພະມີສິດເລືອກ ມີສິດເນາະ ເອົາຖວາຍສະບົງ ໂດຍ ສະບົງຜືນດຽວ ໂດຍ ບາດສະບົງເພິ່ນດີຢູ່ ສະບົງດີ ຜ້າ ມັນຂາດ ຈີວອນສະພັດຂາດ ຜ້າຫອມຄຸມມັນນະ ມັນກໍເລີຍບໍ່ມີສິດ ໂດຍ ເຮົາກໍຊິໄດ້ກາສະບົງຄືເກົ່າຫັ້ນແຫຼະເນາະ ໂດຍ ອັນນີ້ບໍ່ຖືກຈຸດປະສົງ ບໍ່ຖືກຈຸດປະສົງ ຍິງບໍ່ຖືກເປົ້ານະ ຄວນຈະໃຫ້ຄູບາອາຈານມີສິດເລືອກເຕັມທີ່. ຖ້າເປັນຂ້ານ້ອຍນີ້ນະ ບໍ່ແມ່ນຊັກຊວນນັ້ນດອກ ຂ້ານ້ອຍຢາກຖວາຍໃຫ້ຄົບຊະ ເພິ່ນອຸດສ່າອະນຸເຄາະຢາກໃຫ້ຄົບສາມຜືນ ໃຫ້ມັນສີດຽວກັນ ແມ່ນ ຄູບາອາຈານບາງອົງແມ່ນບໍ່ ໂດຍ ສະບົງສີໜຶ່ງ ອັງສາສີໜຶ່ງ ຈີວອນສີໜຶ່ງ ສັງຄາສີໜຶ່ງ ຍ່າມສີໜຶ່ງ ໂອ້ຍ ມັນຫຼາຍສີໂພດ ແມ່ນບໍ່ລະ? ໂດຍ ມັນບໍ່ສີດຽວກັນ ຖ້າເຮົາຖວາຍເປັນຊຸດ ເພິ່ນປ່ຽນໄປ ໂອ້ ສີງາມ ສີດຽວກັນເລີຍ ລ້ວນໆເນາະ ໂດຍ ເອົາ ປະເທດນີ້ນີ້ນະ ເຮົາມາເວົ້າເລື່ອງອັນນີ້ແລ້ວບາດນີ້ ຄຳວ່າກະຖິນເນີ້ຍ ເພິ່ນບອກວ່າເປັນຜ້າທີ່ບໍລິສຸດຈັ່ງຊີ້ນະ ຫຼຸດລອຍມາແຕ່ອາກາດ ເພິ່ນເວົ້າຈັ່ງຊີ້ເດ້ ໂດຍ ອາຈານ ໃຫ້ອາຈານໂທນີ້ລອງ ໂດຍ ອະທິບາຍແບບນີ້ດູ ເປັນຈັ່ງໃດ? ມັນບໍລິສຸດມາຈາກໃສ? ໂດຍ ເປັນຫຍັງຄ່ອຍບໍລິສຸດ? ໂອ້ ໂຕນີ້ສຳຄັນຫຼາຍປະເດັນ ສຳຄັນບໍ່ຂະໜາດ? ຂໍ້ນີ້ສຳຄັນ ເພາະວ່າຫຍັງ? ເພາະວ່າມັນມີປະເດັນໂຕນີ້ນະ ເຂົາເຮັດບໍ່ຖືກຫຼາຍເລື່ອງນີ້ ໃນເລື່ອງນີ້ຂະໜ້ອຍ. ເຮັດຈັ່ງໃດຂະໜາດ? ກໍຄືຜ້າມັນບໍ່ບໍລິສຸດ ຜ້າບໍ່ບໍລິສຸດ ຜ້າມັນບໍລິສຸດຄືລອຍມາ ຄືເວົ້າຈັ່ງ ບໍ່ ໂອ້ ມັນບໍ່ຄືລອຍມາເນາະ. ໂດຍ ເພາະວ່າຫຍັງ? ເພາະວ່າມັນເປັນຜ້າທີ່ພະນີ້ໄປເຮັດນິມິດມາ ໄປຂໍມາ ໄປຂໍມາ. ເພາະວ່າຜ້າກະຖິນນີ້ນະ ຕ້ອງເປັນຜ້າ ດຽວໆ ພະນີ້ຂໍໂຍມບໍ່ໄດ້ຫວາ? ຖ້າວ່າໂຍມ ປົກກະຕິແລ້ວເນາະ ຖ້າເປັນຢ່າງອື່ນນີ້ ຖ້າໂຍມປະວາລະນານີ້ ສົມມຸດວ່າ ຂ້ານ້ອຍ ອາຈານຢາກໄດ້ຫຍັງນີ້ ອາຈານຂໍຂ້ານ້ອຍໄດ້ເດີ ອັນນັ້ນ ເປັນມູນຄ່າເທົ່ານັ້ນເທົ່ານີ້ ອາຈານຂໍໄດ້ຊີ້ນະ ຖ້າເຂົາປະວາລະນາແນວນີ້ ເຮົາສາມາດຂໍໄດ້ຂະໜາດອາຈານ. ໂອ້ ແຕ່ວ່າໃນກໍລະນີຂອງກະຖິນນີ້ ເຖິງວ່າໂຍມຈະປະວາລະນາອອກໂຕແນວນີ້ ເປີດໂອກາດແນວນີ້ ພະກໍຂໍບໍ່ໄດ້ຂະໜາດ ບໍ່ໄດ້ອີກ. ໂດຍ ຂໍມາເຮັດກະຖິນໃຫ້ວັດອາດຕະມາແດ່ ບໍ່ໄດ້. ຄວາມຈິງກໍໜ້າຈະບໍລິສຸດ ເພາະວ່າເຂົາເຈົ້າປະວາລະນາເນາະ ແຕ່ຍັງບໍ່ທັນໄດ້ແມ່ນບໍ່ຂະໜາດນີ້? ໂດຍ ບັດນີ້ເປັນພໍ່ເປັນແມ່ນີ້ໄດ້ບໍ່? ພໍ່ແມ່ກໍບໍ່ໄດ້ຄືເກົ່າ ບໍ່ໄດ້ອີກ. ປົກກະຕິແລ້ວນີ້ ພໍ່ແມ່ນີ້ ເຖິງວ່າຈະບໍ່ໄດ້ເປີດໂອກາດໃຫ້ນະ ກໍສາມາດຂໍໄດ້ເດ້ ພະທີ່ເປັນລູກ ເປັນຫຼານ. ປົກກະຕິໃນວິໄນບໍ່ຫ້າມຢູ່ແລ້ວເນາະ ບໍ່ຫ້າມ ອັນນີ້ບໍ່ໄດ້ ອັນນີ້ບໍ່ໄດ້ຄືເກົ່າ. ໂດຍ ຄຳວ່າບໍລິສຸດຄືແບບນີ້ແມ່ນບໍ່ຂະໜາດ? ໂດຍ ຂໍ ຖ້ານອກຈາກນີ້ເດ ມີອີກບໍ່? ນອກຈາກນີ້ຄືຫຍັງແດ່ພະອາຈານ? ອັນຄືຄວາມບໍລິສຸດຂອງຜ້ານີ້ນະ ຍົກຕົວຢ່າງວ່າຊີ້ເນາະ ລັກມາຊີ້ນະ ເປັນຕົ້ນຈັ່ງຊີ້ນະ. ລັກມານີ້ເພິ່ນບໍ່ໄດ້ມີໄວ້ ມີກ່າວໄວ້. ໂອ້ຍ ກໍບໍ່ມີເງິນນີ້ແຫຼະຂະໜາດ ຢາກເຮັດບຸນກະຖິນບໍ່ມີເງິນ ກໍໄປລັກເອົາມາຊີ້ນະ ໄດ້ບໍ່ຊັ້ນເດ? ບໍ່ບໍລິສຸດບໍ່ ຫຼືວ່າຈັ່ງໃດ? ມັນຊິ ຂອງທານກໍຊິບໍ່ບໍລິສຸດ ແຕ່ວ່າຂ້ານ້ອຍກໍບໍ່ຮູ້ວ່າຊິເປັນກະຖິນໄດ້ຫຼືບໍ່ພະອາຈານ. ໂອ້ ຕ້ອງອາຈານຕົ້ນບໍ່? ໄປຢືມມາໄດ້ບໍ່ຂະໜາດ? ອັນນີ້ຢາກຈະຖາມຫຼາຍໆປະເດັນເນາະ. ໄປຢືມມານີ້ ມັນບໍ່ແມ່ນຂອງເຈົ້າຂອງເດ້ຂະໜ້ອຍ ເປັນຂອງຜູ້ອື່ນ. ອ້າວ ຂ້ອຍຊິໃຊ້ນຳຫຼັງ ເຮັດ ໃຊ້ທີຫຼັງບໍ່ຂະໜ້ອຍ? ເຮັດອັນນີ້ນະ ເຮັດວຽກໃຊ້ໜີ້ເອົາ. ສ່ວນມີຜູ້ໃດໃຫ້ຢືມ ຂ້ານ້ອຍກໍຊິຢືມ ແລ້ວຂ້ານ້ອຍນັດວ່າ ຂ້ານ້ອຍຊິມາເຮັດວຽກໃຊ້ເອົາ. ເຮັດວຽກໃຊ້ເອົາ. ໂດຍ ຄັນວ່າລັກສະນະແບບນັ້ນກໍຊິໄດ້ເດ້ຂະໜ້ອຍວ່າ. ອັນນີ້ກໍປຶກສາຫາລືກັນນຳກັນໜ້ອຍ. ເອົ້າ ອາຈານໂທນີ້ບອກວ່າບໍ່ໄດ້ວ່າຊັ້ນ ບໍ່ໄດ້ຫວາ? ບໍ່ບໍລິສຸດ ມັນບໍ່ບໍລິສຸດເນາະ. ມັນບໍ່ແມ່ນຂອງເຮົາແມ່ນບໍ່? ບໍ່ແມ່ນຂອງເຮົາ ມັນເປັນຂອງຂີ້ລັກ. ມັນຄວນ ບໍ່ແມ່ນລັກ ຄັນບໍ່ລັກຂະໜາດ ຄວນຈະໃຫ້ມັນບໍລິສຸດແບບ ມັນຢືມມາ ບໍ່ມີທີ່ຕິເລີຍ. ໂອ້ຍ ຈັ່ງຊັ້ນແຫຼະ. ແລ້ວຜ້າທີ່ເປັນນິສະຄີນີ້ກໍບໍ່ໄດ້ອີກເດ້ຂະໜ້ອຍ. ເອົ້າ ເປັນຈັ່ງໃດນິສະຄີ? ກໍຄືຜ້າທີ່ສຳລັບພະເອງເປັນເຈົ້າພາບ. ໂອ້ ໝາຍຄວາມວ່າເຮົາໄດ້ມານີ້ ໂດຍ ແລ້ວເຮົາເຮັດໃຫ້ມັນລ່ວງເລີຍລາຕີ ລ່ວງລາຕີ 10 ລາຕີໄປຊີ້ເນາະ ຫຼືວ່າໃນຊ່ວງນອກລະດູການກະຖິນໝົດອານິສົງ ແລ້ວກໍເກັບໄວ້ເກີນ 10 ມື້ຊີ້ນະຂະໜ້ອຍ. ໂດຍ ກໍເປັນຜ້ານິສະຄີ ແລ້ວກໍຈະຕ້ອງສະຫຼະ ແຕ່ວ່າບໍ່ໄດ້ສະຫຼະ ມັນເປັນນິສະຄີຢູ່ ກໍເອົາໄປຖວາຍຕໍ່ຈັ່ງຊີ້ກໍບໍ່ໄດ້. ສົມມຸດວ່າຜ້າເກົ່າໆນີ້ໄດ້ບໍ່? ຜ້າເກົ່າໆນີ້ ຖ້າຫາກວ່າບໍ່ໄດ້ຕ້ອງ ບໍ່ໄດ້ເປັນນິສະຄີຫຍັງເລີຍກໍໄດ້ຂະໜ້ອຍ ເກົ່າກໍໄດ້. ເກົ່າ ເກົ່າຂະໜາດໃດ? ເກົ່າກໍພໍທີ່ໃຊ້ໄດ້. ຂາດໄດ້ບໍ່? ຄັນຂາດນຳເລັກນຳນ້ອຍໄດ້ບໍ່? ຂາດ ມັນຂາດກໍບໍ່ໄດ້ແຫຼະຂະໜ້ອຍ. ບໍ່ໄດ້ເນາະ ຕ້ອງເກົ່າແບບໃຊ້ໄດ້ຢູ່ເນາະ. ໃຊ້ໄດ້ຂະໜ້ອຍ. ເກົ່າແບບເກັບໄວ້ຊື່ໆບໍ່ ຫຼືວ່າເກົ່າໃຊ້? ທີ່ວ່ານີ້ຕ້ອງລະອຽດເດ້ຂະໜາດ. ອໍ ເກົ່າແບບເຮົາໃສ່ໄປແລ້ວມັນເກົ່າ ແຕ່ມັນຍັງບໍ່ຂາດຂະໜາດ. ເອົາມາຊັກ. ໂດຍ ເອົາມາຊັກມາຫຍັງ ພໍນຸ່ງໄດ້ ມັນບໍ່ເໝັນຫັ້ນແຫຼະຂະໜາດ. ອໍ ແບບນີ້ເນາະ. ໂດຍ. ສະຫຼຸບແລ້ວນີ້ ຄຳວ່າບໍລິສຸດນີ້ກໍມີຫຼາກຫຼາຍເນາະ. ໂດຍ. ໝາຍຄວາມວ່າພະນີ້ໄປຂໍມາບໍ່ໄດ້. ໂດຍ. ໂອ້ ອັນຂ້ານ້ອຍບໍ່ຂໍ ບາດນີ້ຂ້ານ້ອຍກໍເລີຍເວົ້າອ້ອມໆ ຊິໄດ້ບໍ່ ອາຈານຕົ້ນ? ເວົ້າອ້ອມໆ. ຂ້ານ້ອຍວ່າ ໂອ້ຍ ປີນີ້ເນາະ ຈັກເປັນຈັ່ງໃດບຸ ບໍ່ມີຜູ້ໃດທອດກະຖິນເລີຍ ຂ້ານ້ອຍເວົ້າລອຍໆ ຈັ່ງຊີ້. ອໍ ບໍ່ໄດ້ຂະໜາດ. ບໍ່ໄດ້ອີກ. ບໍ່ໄດ້. ແລ້ວມີວິທີອື່ນໆບໍ່ ຊິໄດ້ນີ້? ບໍ່ມີຂະໜາດ. ບໍ່ມີ. ໂອ້ ມັນເປັນໜ້າທີ່ຂອງຍາດໂຍມ ຕ້ອງໃຫ້ເກີດຈາກສັດທາຂອງຍາດໂຍມຈິງໆ ໂດຍທີ່ບໍ່ຕ້ອງມີຜູ້ໃດມາຊັກຊວນ ຫຼືວ່າສະແດງນິມິດຫຍັງເລີຍຂະໜາດ ໃຫ້ເກີດຈາກສັດທາຂອງຍາດໂຍມເອງເລີຍຂະໜາດ. ສົມມຸດວ່າຈັ່ງຊີ້ຂະນ້ອຍເນາະ ເອ ລໍໃຫ້ໂຍມມາປັກກະຖິນບໍ່ມາ. ໂດຍ. ຂະນ້ອຍເລີຍ ບ້າ ຊິປຸກສັດທາກ່ອນນາ ຊິປຸກສັດທາໂຍມກ່ອນ ຊິເທດນຳເລື່ອງກະຖິນນີ້ຕະຫຼອດພັນສານີ້ ເປັນຈັ່ງໃດ? ຊິໄດ້ບໍ່ຈັ່ງຊີ້ນະເນາະ ສົມມຸດເນາະ ຍົກຕົວຢ່າງ. ອັນນັ້ນກໍຖ້າຫາກວ່າວາງໃຈເພື່ອທີ່ຈະໃຫ້ຍາດໂຍມນີ້ເຂົ້າໃຈໃນເລື່ອງກະຖິນລະອຽດ ເພື່ອທີ່ຈະເຮັດບຸນເຮັດກຸສົນໃຫ້ມັນຖືກຕ້ອງຈິງໆ ບໍ່ໄດ້ມີເຈດຕະນາຢ່າງອື່ນ ຕ້ອງການຢາກໃຫ້ຍາດໂຍມເຂົ້າໃຈ ແລ້ວເຂົາຄິດເອງເປັນຂະໜາດ ແບບນີ້ກໍບໍ່ເປັນຫຍັງຂະໜາດໄດ້. ໝາຍຄວາມວ່າໃຫ້ຄວາມຮູ້ເນາະ ໃຫ້ສະຕິ ໃຫ້ປັນຍາເນາະ. ໂດຍ. ບໍ່ໄດ້ໝາຍຄວາມວ່າໃຫ້ເພື່ອເຂົາເຈົ້າມາເຮັດມາທອດໃຫ້ເຮົາ. ໂດຍ. ບໍ່ມີຫວັງ ບໍ່ມີແບບນີ້. ໂດຍ. ໂອ້ ຖືວ່າ ໂອ້ ບໍລິສຸດເດ້ແມ່ອອກ. ສະນັ້ນ ຄູບາອາຈານເຮົາຕ້ອງຮູດສິບ. ໂດຍ. ສະຫຼຸບແລ້ວຮູດສິບເລີຍ. ໂດຍ. ບໍ່ຕ້ອງເວົ້າຕ້ອງຈາ ເປັນກືກໄປເລີຍນະ ເປັນພະກືກເລີຍ. ແຕ່ວ່າສົມມຸດອາຈານຕົ້ນ. ໂດຍ. ຍາດໂຍມເຂົາເຈົ້າວ່າ ອັນວັດອາຈານມີຄົນຈອງກະຖິນ ອາຈານຕອບໄດ້ບໍ່? ຕອບໄດ້ຂະໜາດ. ເອົາ ຄືໄດ້ຊັ້ນ? ເອົາ ເຂົາຖາມເອງຫັ້ນເດ້. ໂອ້ໂຫ. ເຂົາເປັນຜູ້ຖາມ ເຮົາບໍ່ໄດ້. ແລ້ວບັດນີ້ ເອົາ ໄດ້ແມ່ນບໍ່? ໂດຍ. ບັດນີ້ເຂົາຖາມຕໍ່ ໂດຍ ແລ້ວເຮັດບຸນກະຖິນເຮັດຈັ່ງໃດ? ເວົ້າໃຫ້ເຂົາເຈົ້າຟັງໄດ້ອີກບໍ່? ບອກໄດ້ຂະໜາດ. ບອກໄດ້ອີກ. ໂດຍ ເປັນການໃຫ້ຄວາມຮູ້ເຂົາ ໃຫ້ເຂົາເຂົ້າໃຈຂະໜາດ. ໂອ້ ເພາະວ່າເຂົາເຈົ້າຈອງແລ້ວ. ໂດຍ. ສາມາດແນະນຳໄດ້ຂະໜາດ ຄັນເຂົາເປີດໂອກາດໃຫ້ບອກໃຫ້ຫຍັງໄດ້ຂະໜາດ. ສົມມຸດຈັ່ງຊີ້ອີກນີ້ ຂ້ານ້ອຍນີ້ນະ ຢາກເຮັດບຸນກະຖິນ ແຕ່ຂ້ານ້ອຍເຮັດບໍ່ເປັນ ເຮັດຈັ່ງໃດຂ້ານ້ອຍ? ໂດຍ. ບອກຂ້ານ້ອຍຊິຈົດໄວ້ນີ້. ກໍສາມາດບອກໄດ້. ໄດ້ອີກເນາະ. ແນະນຳ. ສະຫຼຸບແລ້ວກໍມີທາງອອກຢູ່ເດ້. ໂດຍ. ເດີ ມີທາງອອກຢູ່. ແມ່ອອກກະໄປນິມົນຄູບາອາຈານມາເທດເລື່ອງກະຖິນນະ. ບໍ່ແມ່ນເທດງານກະຖິນເດ້ ເທດກ່ອນກະຖິນ. ເພື່ອຫຍັງລະ? ເພື່ອປູກສັດທາເນາະ. ໂດຍ. ເພື່ອໃຫ້ຕ້ອງຮູ້ເຂົ້າໃຈເລື່ອງກະຖິນສາກ່ອນ. ໂດຍ. ສັດທາມັນຈະແຮງ ແມ່ນບໍ່ລະ? ສັດທາມັນຈຶ່ງຈະແຮງ ຈະເກີດສັດທາແຮງ. ຖ້າວ່າເຮົາບໍ່ຮູ້ຫຍັງ ເຮົາເຮັດໄປ ມັນອ່ອນເດ້. ໂດຍ. ມັນຈະອ່ອນເດ້ນີ້ ຊີ້ນະ. ເອົາ ສະຫຼຸບແລ້ວກໍຄື ມັນ ເວົ້າເລື່ອງກະຖິນນີ້ ມັນມີທີ່ໄປທີ່ມາບໍ່ຂະນ້ອຍ? ມີຢູ່ຂະນ້ອຍ. ມີຫວາ? ໂດຍ. ແລ້ວເປັນຈັ່ງໃດທີ່ໄປທີ່ມາຂອງກະຖິນ? ຂະນ້ອຍເລົ່າເນາະ. ຖ້າເມື່ອຍກໍໃຫ້ອາຈານໂທນີ້ກໍໄດ້ ຫຼືຊິເລົ່າກໍໄດ້. ຍັງພໍໄຫວຢູ່ຂະນ້ອຍ. ພໍໄຫວກໍມ່ວນຂະນ້ອຍ ນິມົນເລີຍ. ກໍມີທີ່ໄປທີ່ມາຂະນ້ອຍ. ຈຸດປະສົງຂອງການບັນຍັດ ຫຼືວ່າອະນຸຍາດໃຫ້ມີການຖວາຍກະຖິນນີ້ ເພື່ອຕ້ອງການອະນຸເຄາະໃຫ້ພະທີ່ມີຜ້າຂາດຜ້າເກົ່າ ໄດ້ປ່ຽນຜ້າໃໝ່ຂະນ້ອຍ. ໂດຍ. ໂດຍ ຕົ້ນເຫດກໍມາຈາກພິກຂຸຊາວເມືອງປາຖາ 30 ອົງ. ອັນນີ້ກໍຊິເລົ່າແບບໃຫ້ເອົາແຕ່ເນື້ອຄວາມເນາະ. ໂດຍ ໄດ້ ໄດ້. ທີ່ຕ້ອງການຢາກຈະໄປເຂົ້າເຝົ້າພະສຳມາສຳພຸດທະເຈົ້າຢູ່ທີ່ວັດພະເຊຕະວັນ ເມືອງສາວັດຖີ ກໍເດີນທາງໄປ ແຕ່ວ່າເດີນທາງໄປບໍ່ຮອດ ມັນຮອດເວລາລະດູການເຂົ້າຈຳພັນສາກ່ອນ ກໍເລີຍພາກັນຈຳພັນສາຢູ່ທີ່ເມືອງສາເກດ. ຫຼັງຈາກນັ້ນອອກພັນສາແລ້ວກໍດ້ວຍຈິດໃຈທີ່ແບບຕ້ອງການຢາກຈະເຂົ້າເຝົ້າພະພຸດທະເຈົ້າ ຈິດໃຈຈົດຈ່ອຢູ່ກັບພະສຳມາສຳພຸດທະເຈົ້າ. ອອກພັນສາແລ້ວກໍພາກັນຟ້າວເດີນທາງເລີຍຂະນ້ອຍ ບໍ່ລໍໃຫ້ລະດູຝົນມັນໝົດໄປ ກໍຟ້າວເດີນທາງ. ໂດຍ ຫຼັງຈາກນັ້ນພໍເດີນທາງໄປພັດຝົນມັນຍັງຕົກຢູ່ຂະນ້ອຍ ຫົນທາງກໍຍັງປຽກຍັງເປື້ອນຢູ່. ຫົນທາງຄືພະຍາຍາມນຶກບັນຍາກາດເຖິງຫົນທາງສະໄໝ ເກົ່າເນາະ ໜັກກວ່າປະເທດລາວເຮົາຫຼາຍເທົ່າຂະນ້ອຍ. ສາທຸ ເຂົາເຫັນພາບຢູ່ຂະນ້ອຍ ໄປອິນເດຍເຫັນພາບເລີຍນະ. ໂດຍ ຫົນທາງລຳບາກ. ບາດທີນີ້ພະນີ້ກໍສະໄໝກ່ອນກໍຕ້ອງຍ່າງຂະນ້ອຍ ຍ່າງໄປເນາະ. ໂດຍ ແລ້ວກໍຖືຜ້າໄປຄົບສາມຜືນອີກ ກໍທັງໜັກທັງຫຍັງ ແລ້ວກໍບໍລິຂານອື່ນໆ ທັງຜ້າທັງບາດເນາະ. ໂດຍ ແລ້ວກໍຍ່າງບຸປ່າຜ່າດົງໄປນຳແດ່ ນ້ຳເກາະນ້ຳຫຍັງ ຜ້າປຽກຜ້າເປື້ອນຜ້າຂາດແດ່ ກໍໄປຮອດພະສຳມາສຳພຸດທະເຈົ້າ ພະພຸດທະເຈົ້າເຫັນແບບ ໂອ້ ເຫັນຄວາມລຳບາກຫັ້ນນະຂະນ້ອຍ. ໂດຍ. ໂດຍ ແລ້ວກໍເຫັນວ່າ ແລ້ວກໍຈຸດປະສົງໜຶ່ງຢາກໃຫ້ປ່ຽນຜ້າ ຈຸດປະສົງທີສອງ ບໍ່ຢາກໃຫ້ຟ້າວລີບເລັ່ງໃນການເດີນທາງ. ບໍ່ຢາກໃຫ້ຟ້າວ. ໂດຍ ຢາກໃຫ້ໄປອອກພັນສານີ້ກໍລໍຮັບກະຖິນສາກ່ອນ ລໍເຮັດຜ້າກະຖິນສາກ່ອນ ເພື່ອເຮັດແລ້ວໝົດລະດູການກະຖິນ ກໍຝົນກໍເຊົາຕົກ ກໍເດີນທາງສະດວກສະບາຍ. ສະແດງວ່າຢາກໃຫ້ພະນີ້ສະບາຍ. ໂດຍ. ສະດວກສະບາຍ. ໂດຍ. ໃນການເດີນທາງແມ່ນບໍ່? ໂດຍ ກໍເລີຍມີພຸດທານຸຍາດໃຫ້ມີການຖວາຍຜ້າກະຖິນ. ໂດຍ ອັນນີ້ກໍຄືຄວາມເປັນໄປເປັນມາ ເລົ່າຫຍໍ້ໆ. ເຂົ້າໃຈບໍ່ຍາດໂຍມສ່ຳນີ້? ຫຍໍ້ໆສ່ຳນີ້ ເຂົ້າໃຈເນາະ? ເຂົ້າໃຈ. ບັດນີ້ນີ້ຢາກຖາມອາຈານໂທນີ້ເຂົານະ ພະພຸດທະເຈົ້ານີ້ບັນຍັດກະຖິນນີ້ພັນສາເທົ່າໃດ? ຈຳໄດ້ບໍ່ເຂົານະ? ພັນສາ 14 ບໍ່? ພັນສາ 14 ພຸດທະເຈົ້າຕັດສະຮູ້ແລ້ວພັນສາທີ 14 ບັນຍັດກະຖິນນະ. ເມື່ອບັນຍັດກະຖິນແລ້ວ ຜູ້ໃດເປັນຜູ້ທອດກ່ອນໝູ່? ກໍເຂົ້າໃຈວ່າເປັນນາງວິສາຂາ. ນາງວິສາຂາ. ຕອນນັ້ນນາງວິສາຂາອາຍຸເທົ່າໃດ ຈຳໄດ້ບໍ່ຄັບ? 13 ບໍ່? 13 ປີ. ເດ້ ຍັງນ້ອຍຢູ່. ແລ້ວອອກຕົນຍາດໂຍມບາງຄົນເຂົ້າໃຈວ່າຈັ່ງຊີ້ ອາຈານໂທນີ້ ເດັກນ້ອຍເຮັດບຸນກະຖິນບໍ່ໄດ້. ເປັນຫຍັງ? ບໍ່ຮູ້ ເຂົາກໍບໍ່ຮູ້ນຳເຂົາເຈົ້າ ຕ້ອງອາຍຸຫຼາຍ ແກ່. ໂດຍ. ຢ່າງໜ້ອຍເທົ່າໃດເຂົາວ່າ ອາຈານຕົ້ນຈຳໄດ້ບໍ່? 50 ປີ. 50 ປີຂຶ້ນ. ຮະ? ໂອ້ ໄທ 60 ລາວ 50. ເອ ມັນຈະທັນຮອດບໍ່ອາຍຸນີ້ 50 60 ມັນຊິບໍ່ຕາຍກ່ອນບໍ່? ຢ້ານບ່ອນນີ້ແຫຼະ. ຂ້ານ້ອຍລາວວ່າສ່ຽງຢູ່ເດ້. ໂດຍ. ແລ້ວບັດນີ້ນະ ອາຍຸ 13 ປີ ເປັນຫຍັງນາງວິສາຂາຈຶ່ງຮັບເປັນເຈົ້າພາບກະຖິນຂ້ານ້ອຍ? ທີ່ມາບໍ່ພະອາຈານ? ແມ່ນຂ້ານ້ອຍ. ຊິແມ່ນອັນ ເພື່ອອະນຸເຄາະພະ ຄືພະອາຈານເວົ້າມານີ້ແຫຼະ. ໂດຍ. ໃຫ້ພະໄດ້ຜ້າໃໝ່ ເຫັນອານິ ເຫັນປະໂຫຍດ. ເຫັນປະໂຫຍດເນາະ. ໂດຍ. ເພາະວ່ານາງວິສາຂານີ້ນະ ໃນອະດີດຕະຊາດນີ້ນະ ເຄີຍເຮັດບຸນກະຖິນມານັບບໍ່ຖ້ວນ. ແລ້ວຕັ້ງແຕ່ພຸດທະເຈົ້າບັນຍັດກະຖິນມາ ນາງວິສາຂານີ້ເຮັດບຸນກະຖິນບໍ່ເຄີຍຂາດ ທຸກປີ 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 ຕະຫຼອດ 120 ປີ. ອາຍຸຮອດ 120 ພຸ້ນບໍ່ພະອາຈານ? ໂອ້ ອາຍຸຍືນເດ້. ເຂົາເຈົ້າວ່າເດັກນ້ອຍເຮັດນີ້ຊິຕາຍໄວເດ້ອາຈານ ເພາະບຸນກະຖິນນີ້ມັນແຮງ ເຮັດຜູ້ນັ້ນຕາຍໄວວ່າຊີ້. ຕາຍໄວແລ້ວຊິໄປໃສ? ໄປຮັບບຸນວ່າຊັ້ນ. ຟ້າວໄປຮັບບຸນ. ຟ້າວໄປຮັບບຸນ. ແຕ່ວ່ານາງວິສາຂານີ້ພັດບໍ່ຕາຍເນາະ ອາຍຸພັດຍືນເນາະ. ໂດຍ. ສະນັ້ນນະ ນາງວິສາຂານີ້ນະ ຫຼັງຈາກພຸດທະເຈົ້າອະນຸຍາດປຶບ ເຮັດເລີຍເດ້ ເຮັດໃນທັນທີເລີຍເດ້ ເຮັດທັນທີເລີຍ ເພາະວ່າອອກພັນສາໃໝ່ໆເນາະ ແມ່ນບໍ່ອາຈານໂທນີ້? ໂດຍ. ພຸດທະເຈົ້າບັນຍັດປຶບ ນາງວິສາຂາຈອງປັບ ທອດປັບເລີຍ. ຜູ້ຍິງນະເຮັດກ່ອນນະ. ສະນັ້ນອາດຕະມາມາເບິ່ງໄປເບິ່ງມານະ ບຸນກະຖິນແຕ່ລະປີລະປີ ອາຈານມາໂທນີ້ມີຄວາມເຫັນຄືຂ້ານ້ອຍບໍ່? ສ່ວນຫຼາຍແມ່ອອກເປັນຜູ້ຈອງ ແມ່ນບໍ່? ໂດຍ ຂ້ານ້ອຍ. ແລ້ວກໍຜ່ານໆມາກໍຢູ່ນາດີກໍແມ່ອອກກໍບໍ່ໄດ້ອາຍຸຫຼາຍເດ້. ແມ່ນຂ້ານ້ອຍ. ໂດຍ. ຄືປີນີ້ກໍແມ່ນແມ່ອອກຈອນນີ້ແມ່ນບໍ່? ແມ່ນ. ອາຍຸເທົ່າໃດພະອາຈານ? 30 30 ນີ້ແຫຼະ. ໂດຍ. ລາວເຮັດກ່ອນໜ້ານັ້ນອາຈານ. ໂອ້ ຕອນລາວອາຍຸ 20 ປາຍ. ໂອ້ ແລ້ວກໍຍັງຢູ່ຮອດຄູ່ມື້ນີ້. ຍັງຢູ່ຂ້ານ້ອຍ ແລ້ວກໍຊິຢູ່ຕໍ່ໄປອີກໂດນຢູ່. ສະແດງວ່າບໍ່ແມ່ນແມ່ນບໍ່? ບຸນຮັກສາເດ້. ແລ້ວເຮົາເວົ້າຈັ່ງຊີ້ແມ່ນບໍ່ອາຈານ? ຄົນຕາຍເຂົາວ່າຈັ່ງໃດ? ໝົດບຸນ. ໝົດບຸນ. ໂດຍ. ໝົດບຸນເດ້. ຕ້ອງໄດ້ໄປ ນິມົນອາຈານໄປໃຫ້ບຸນແດ່. ໂດຍ. ເດ້. ແລ້ວບັດນີ້ບຸນນະ ບຸນລ້ຽງຢູ່ບຸນ ແມ່ນວ່າບາງຄົນກໍອາຍຸເກີນ 70 80 ກໍມີເນາະ ບໍ່ຕາຍກໍເພາະວ່າບຸນຫຼາຍນັ້ນລະ ຄົນມີບຸນຫຼາຍ ຄົນມີບຸນກໍເລີຍອາຍຸຍືນ. ປົກກະຕິນີ້ອາຍຸຂອງມະນຸດເຮົາປັດຈຸບັນນີ້ຊິປະມານ 70 75 ນະເນາະ. ແມ່ນ ດຽວນີ້ ຖ້າເກີນ 70 ເດ້ພະອາຈານ? ເກີນ 70 ໄປຫວາ? ເກີນ 75 ແມ່ນບໍ່? ໂດຍ. ກໍອາຍຸເບິດແລ້ວ. ອາຍຸເບິດແລ້ວ ແຕ່ວ່າ ບຸນບໍ່ເບິດ. ບຸນຍັງບໍ່ເບິດ. ກໍເລີຍຢູ່ໄປອີກ. ໂດຍ. ແຕ່ວ່າຖ້າບຸນເບິດ ອາຍຸບໍ່ເບິດນະ ເປັນຈັ່ງໃດ? ຕາຍບໍ່? ຕາຍຄືກັນ. ຕາຍ. ສັງເກດເບິ່ງຄົນອາຍຸ 10 ປີ 20 ປີ. ໂດຍ. ນ້ອຍໆເນາະ ອາຍຸຍັງບໍ່ເບິດເດ້ ເຂົານ້ອຍວ່າ. ອາຍຸປົກກະຕິມັນຕ້ອງຍືນໄປຮອດ 75. ແມ່ນ. ແຕ່ວ່າບໍ່ຮອດ. ບໍ່ຮອດ. ອໍ ຕາຍກ່ອນ. ໂດຍ. ໝາຍວ່າມັນເໝືອນຕະກຽງນີ້ນະ ນ້ຳມັນກໍຍັງບໍ່ເບິດ ແມ່ນບໍ່ລະ? ນ້ຳມັນກໍຍັງບໍ່ເບິດ ແຕ່ວ່າດັບໄດ້. ສະແດງວ່າລົມແຮງ ວິບາກກຳ. ອັນນີ້ກໍເຮັດໃຫ້ເຂົ້າໃຈວ່າ ຄົນເຮັດບຸນຕັ້ງແຕ່ນ້ອຍໆມານີ້ນະ ຢ່າງນາງວິສາຂາ ເຮັດໃຫ້ອາຍຸຍືນເດ້. ແລ້ວກໍຄຳວ່າຄົນອາຍຸຫຼາຍ 50 60 ປີ ຈັ່ງເຮັດບຸນກະຖິນນີ້ ອາຈານມີຄວາມເຫັນຈັ່ງໃດ? ເຂົາຄິດຈັ່ງຊີ້ນະ. ຂ້ານ້ອຍກໍຄິດວ່າກໍຊິແມ່ນ ອາດຈະເປັນຄວາມປາດຖະໜາດີຂອງຄົນບູຮານກໍໄດ້. ເອົ້າ ປາດຖະໜາດີຈັ່ງໃດ? ຫ້າມເຂົາເຈົ້າເຮັດບຸນນະ. ອາດຈະຄິດວ່າເນາະ ຜູ້ໜຸ່ມຜູ້ນ້ອຍກໍອາດຈະບໍ່ມີເງິນ ບໍ່ມີເງິນໜຶ່ງ ໂດຍ ເພາະວ່າຍັງໜຸ່ມຍັງນ້ອຍຢູ່ ຍັງຫາລ້ຽງຕົວເອງ ອາດຈະບໍ່ກຸ້ມ. ໂອ້ ກໍອາດຈະ ຄົນອາຍຸຫຼາຍໆ ເຂົາອາດຈະມີເງິນທີ່ວ່າທ້ອນໄວ້ເກັບໄວ້ນະ. ແຕ່ວ່າຖ້າສົມມຸດເຂົາເຈົ້າມີເງິນລະ? ຜູ້ໜຸ່ມຜູ້ນ້ອຍບໍ? ໂດຍ ກໍອາດຈະຄິດວ່າ ຜູ້ໜຸ່ມຜູ້ນ້ອຍອາດຈະບໍ່ໝັ້ນຄົງ ບໍ່ວ່າຈິດໃຈຊີ້ນະ ບໍ່ໝັ້ນຄົງ ແລະອາດຈະບໍ່ເຂົ້າໃຈກະຖິນເນາະ ເຂົ້າໃຈເລື່ອງເຮັດກະຖິນ. ອໍ ແຕ່ວ່າສົມມຸດວ່າຈັ່ງຊີ້ ມີແມ່ອອກເນາະ ບາງຄົນເນາະ ຢາກໃຫ້ລູກເຈົ້າຂອງເຮັດກະຖິນ ລູກເຈົ້າຂອງເກີດໃໝ່ໆ ອາຍຸ 5 ປີ 6 ປີເທື່ອ ແລ້ວຢາກໃຫ້ລູກເປັນເຈົ້າພາບ ແລ້ວໄປຈອງໃນນາມລູກເຈົ້າຂອງ ແລ້ວກະພາລູກເຮັດ ໄດ້ບໍ່ແນວນີ້ນະ? ກໍໄດ້ຄັນວ່າອາຈານ. ໂດຍ ພໍ່ແມ່ເຮັດໃຫ້ລູກເນາະ. ໂດຍ ລູກເຮັດໃຫ້ພໍ່ໃຫ້ແມ່ກໍຍັງໄດ້ແມ່ນບໍ່? ໂດຍ ພໍ່ແມ່ເຮັດໃຫ້ລູກກໍຕ້ອງໄດ້ເນາະ. ຂະໜາດຫຍັງກໍສະໄໝພຸດທະການຢູ່ເນາະ. ໂດຍ ບັດນີ້ນະ ເຂົ້າໃຈເລື່ອງນີ້ແລ້ວ ບັດນີ້ຕໍ່ມາບັດນີ້ນະ ບັດນີ້ອາຈານ ອັນຜູ້ໃດມີສິດທິທີ່ຈະເປັນເຈົ້າພາບກະຖິນໄດ້ແດ່? ຜູ້ຖວາຍກະຖິນບໍ່ພະອາຈານ? ແມ່ນ ຜູ້ຖວາຍກະຖິນ. ຜູ້ຖວາຍກະຖິນນີ້ເພິ່ນບໍ່ໄດ້ກຳນົດເນາະ. ກຳນົດບໍ່? ເພິ່ນມີແຕ່ບອກວ່າ ເປັນມະນຸດກໍໄດ້ ເທວະດາກໍໄດ້ ເທວະດາກໍໄດ້ ແລ້ວກໍເປັນພະກໍໄດ້ ພະກໍໄດ້ອີກ ຈົວກໍໄດ້ ຈົວກໍໄດ້ ແມ່ຂາວກໍໄດ້ ແມ່ຂາວກໍໄດ້ອີກ. ສະແດງວ່າໄດ້ເບິດ ໄດ້ເບິດເລີຍຂ້ານ້ອຍ ບໍ່ໄດ້ບອກວ່າ ບໍ່ໄດ້ກຳນົດອາຍຸອີກໄດ້ວ່າຈະຕ້ອງ ໂອ້ 50 ບໍ່ກຳນົດ 60 ຈັ່ງຊີ້ນະ. ໂອ້ ເປີດກວ້າງເລີຍຂ້ານ້ອຍ ເປີດກວ້າງເນາະ ຄົນທຸກຄົນຮັ່ງຄົນມີໄດ້ເບິດເນາະ. ຖ້າວ່າ ຄືຜູ້ເຖົ້າຜູ້ແກ່ຜ່ານມາທີ່ເພິ່ນເຊື່ອກັນວ່າຕ້ອງ 50 60 ພະພຸດທະເຈົ້າກໍຕ້ອງກຳນົດໄວ້ເນາະພະອາຈານ. ແມ່ນ ໜ້າຈະຈັ່ງຊັ້ນຂ້ານ້ອຍ ແຕ່ວ່າບໍ່ໄດ້ກຳນົດເລີຍ. ແລ້ວຄົນທີ່ເຮັດກ່ອນໝູ່ກໍອາຍຸກໍບໍ່ໄດ້ຫຼາຍ ສະແດງວ່າຂ້ານ້ອຍຈັ່ງຊີ້ຊະອາຈານ ຂ້ານ້ອຍຊິສະຫຼຸບໃຫ້ຟັງວ່າ ເຂົາບໍ່ເຂົ້າໃຈຂ້ານ້ອຍວ່າ ໂດຍ ແມ່ນບໍ່? ແມ່ນ ບໍ່ເຂົ້າໃຈເນາະ ເກີດຈາກຄວາມບໍ່ເຂົ້າໃຈ ກໍເລີຍເວົ້າຄິດເອົາເອງວ່າມັນຕ້ອງເປັນເລື່ອງຂອງຜູ້ໃຫຍ່. ທຳມະດາເນາະ ງານໃຫຍ່ໆນີ້ຈະຕ້ອງເປັນຜູ້ໃຫຍ່ຈຶ່ງເຮັດໄດ້ເນາະ. ໂດຍ ປົກກະຕິແລ້ວເດັກນ້ອຍກໍເຮັດໄດ້ເດ້. ອັນນີ້ກໍມີເລື່ອງໃດ໋ຂ້ານ້ອຍ ເລື່ອງແບບເລື່ອງເກີດຂຶ້ນທີ່ເຂົາເລົ່າກັນມາ ຂ້ານ້ອຍຟັງແລ້ວກໍ ໂອ້ ເປັນຕາສົງສານເຂົາ. ເອົ້າ ລອງເວົ້າໃຫ້ໂຍມຟັງເດັກນ້ອຍດູ. ອັນມີບາງເຂດເນາະ ກໍບໍ່ບອກວ່າຢູ່ບ້ານໃດເມືອງໃດ ເຂົາເລົ່າສູ່ຟັງວ່າ ໂອ້ ເຂດຂ້ານ້ອຍນະ ໂດຍພາກັນເວົ້າວ່າອາຍຸບໍ່ຮອດ 50 ປີ ບໍ່ຮອດ 60 ປີ ເປັນເຈົ້າພາບກະຖິນບໍ່ໄດ້. ອັນຜູ້ທີ່ເພິ່ນມີຊັບ ແລ້ວກໍມີສັດທານະ ກໍຢາກເປັນຂ້ານ້ອຍ ກໍໄດ້ຕັ້ງແຕ່ລໍໃຫ້ອາຍຸຮອດ 50 60 ລໍໄປລໍມາແລ້ວຕາຍກ່ອນ ຕາຍກ່ອນ ບໍ່ໄດ້ເປັນເຈົ້າພາບກະຖິນຊ້ຳ. ດຽວອາຈານຕົ້ນ ຂໍໜ້ອຍ ຂໍກ່ອນ. ໂດຍ ສົມມຸດວ່າເຮັດບຸນກະຖິນແລ້ວຕາຍນີ້ ກັບບໍ່ເຮັດແລ້ວຕາຍ ອາຈານຈະວ່າຈັ່ງໃດ? ຂ້ານ້ອຍເອົາເຮັດແລ້ວກໍຕາຍຂ້ານ້ອຍ ເຮັດແລ້ວຕາຍດີກວ່າ. ໂດຍ ແລ້ວມັນດີຈັ່ງໃດ? ເອົາ ເຮົາຕາຍແບບຄົນມີບຸນໄດ້ເຮັດບຸນ ກັບຕາຍແບບຄົນບໍ່ໄດ້ເຮັດບຸນຂ້ານ້ອຍ. ອັນພະອາຈານວ່າຄັນຄົນຕາຍ ຄົນມີບຸນຕາຍຊິໄປເກີດຢູ່ໃສຂ້ານ້ອຍ? ໄປເກີດຢູ່ສະຫວັນຊັ້ນຟ້າພຸ້ນແຫຼະ. ຄັນຄົນບໍ່ມີບຸນເດ້ຂ້ານ້ອຍ? ບໍ່ມີບຸນກໍໄປທຸກຕິແຫຼະ ໄປນະລົກ ເປດ ອະສຸລະກາຍ. ຂ້ານ້ອຍເລືອກເອົາທີ່ໄດ້ເປັນເຈົ້າພາບກະຖິນແລ້ວຕາຍດີກວ່າຂ້ານ້ອຍ. ໂອ້ ສາທຸ ຖືວ່າຖືກຕ້ອງຂ້ານ້ອຍ. ເຫັນດີນຳອາຈານຕົ້ນເດີນີ້ເດີ. ບໍ່ຕ້ອງຢ້ານດອກ. ເອົາ ເສີມບໍ່? ຂໍເສີມເນາະ. ມີເລື່ອງໜຶ່ງເນາະ ກໍຢາກເລົ່າສູ່ຟັງເນາະອາຈານ. ມີເລື່ອງໜຶ່ງກໍຄືວ່າຄົນເຮັດບຸນນີ້ແຫຼະອາຈານ. ສະໄໝກ່ອນມີໂຍມຄົນໜຶ່ງເນາະ ລາວຊື່ວ່ານັນທະ. ນັນທະຜູ້ນີ້ນະ ເປັນຄົນລ້ຽງງົວໃຫ້ອະນາຖະບິນດິກະເສດຖີອາຈານ. ໂດຍ ລາວຊິເຮັດລ້ຽງງົວ ແລ້ວກໍຊິເອົາພວກນົມພວກເນີຍພວກຫຍັງໄປໃຫ້ອະນາຖະບິນດິກະເສດຖີ. ແລ້ວບັດນີ້ມີມື້ໜຶ່ງເນາະ ລາວກໍໄປເຫັນອະນາຖະບິນດິກະເສດຖີນິມົນພະພຸດທະເຈົ້າມາເຮືອນລາວ ເຮືອນເພິ່ນ. ໂດຍ ເວລາເພິ່ນໄປອັນນະ ແລ້ວບັດລາວກໍເຫັນພະພຸດທະເຈົ້າ ແລ້ວກໍຢາກຟັງເທດຈາກພະພຸດທະເຈົ້າ. ໂດຍ ກໍນິມົນພະພຸດທະເຈົ້າມາເຮືອນຂອງລາວນີ້ນະ ຂອງທ້າວນັນທະນີ້ນະ. ບັດນີ້ລາວກໍຖວາຍທານໃຫ້ພະພຸດທະເຈົ້າເປັນເວລາ 7 ມື້ ແລ້ວກໍຟັງທຳພ້ອມ. ລາວເຮັດບຸນເຕັມທີ່ເລີຍຂ້ານ້ອຍ. ໂດຍ ຫຼັງຈາກຟັງທຳມື້ທີ 7 ແລ້ວ ແລ້ວກໍບັນລຸເປັນພະໂສດາບັນອາຈານ. ໂອ້ ແຕ່ວ່າບັດນີ້ເນາະ ບັນຫາ ຫຼັງຈາກທີ່ວ່າບັນລຸແລ້ວນະ ພະພຸດທະເຈົ້າກໍຊິກັບວັດ ລາວກໍໄປສົ່ງພະພຸດທະເຈົ້າ ຍ່າງໄປສົ່ງໄກເຕີບແຫຼະຈາກບ້ານລາວ. ພໍໄປສົ່ງແລ້ວເນາະ ລາວກໍຍ່າງກັບ. ຕອນລາວກັບຫັ້ນແຫຼະ ມີນາຍພານຄົນໜຶ່ງຫັ້ນນະ ເອົາຫອກແທງລາວ ພະອາຈານ. ເປັນຫຍັງຄ່ອຍແທງເຂົານະ? ກະຊິແມ່ນເຄີຍອາຄາດກັນມາກ່ອນ ກະບໍ່ ອາຄາດເນາະ ຕາຍຄາທີ່ເລີຍຫັ້ນນະ. ພິກຂຸທັງຫຼາຍກະພາກັນຊາກັນວ່າ ກະຍ້ອນລາວເຮັດບຸນນີ້ແຫຼະ ຍ້ອນມາສົງພະພຸດທະເຈົ້າ ຍ້ອນພະພຸດທະເຈົ້າມາ ໂອ້ ລາວຈຶ່ງຕາຍຊີ້ນະ ພະອາຈານ ເຮັດບຸນລະຕາຍ. ບັດນີ້ເນາະ ພະພຸດທະເຈົ້າເພິ່ນກະຕັດວ່າຈັ່ງຊີ້ ພະອາຈານ ເພິ່ນຕັດວ່າ ທ້າວນັນທະນີ້ນະ ເຖິງວ່າພຸດທະເຈົ້າຊິມາຫຼືບໍ່ມາ ເຮັດບຸນຫຼືບໍ່ໄດ້ເຮັດບຸນກໍຕາມ ເພິ່ນວ່າ ຈັ່ງໃດລາວກໍຕ້ອງຕາຍ ຈັ່ງໃດກໍຕ້ອງຕາຍ. ລາວຊິໄປທິດເໜືອ ທິດໃຕ້ ຕາເວັນອອກ ຕາເວັນຕົກ ໄປໃສກໍຕາມ ກໍຕ້ອງຕາຍໃນມື້ນັ້ນ ພະອາຈານ. ໂອ້ ມັນເຖິງຄາດ ເພິ່ນວ່າ. ບັດນີ້ເຮົາຊິຮູ້ບໍ່ວ່າເຮົາຊິຕາຍມື້ໃດ? ບໍ່ຮູ້ ບໍ່ຮູ້ເນາະ ບໍ່ຮູ້ເລີຍ. ສະນັ້ນການເຮັດບຸນມ້ຽນໄວ້ນີ້ດີແມ່ນບໍ່? ຕາມຄວາມຄິດອາຈານນີ້. ໂດຍ ຄືເນາະ ລາວນີ້ນະ ເຮັດບຸນແລ້ວ ລາວກໍໄດ້ເປັນພະໂສດາບັນພຸ້ນນະ ເປັນພະໂສດາບັນ ຈຶ່ງຕາຍ. ໂອ້ ຖືວ່າຄຸ້ມຄ່າເນາະ. ໂດຍ ຄຸ້ມຄ່າ. ຄັນວ່າບໍ່ເປັນພະໂສດາບັນກໍຄຸ້ມເດ້. ຄຸ້ມແນວໃດ? ເອົ້າ ກໍໄປເກີດສຸຄະຕິນີ້ແຫຼະ. ໂອ້ ແມ່ນບໍ່ລະ? ໂດຍ ບັດນີ້ເຮົາໄປຖ້າບຸນແມ່ນບໍ່ລະ? ອາຈານວ່າຖ້າເຮັດບຸນນີ້ປະໝາດບໍ່? ປະໝາດຄັບ. ປ່ອຍວັນປ່ອຍຄືນເນາະ. ໂດຍ ໃຫ້ລ່ວງໄປແລ້ວ ຜ່ານໄປບໍ່ໄດ້ຫຍັງເລີຍ. ໂດຍ ເພາະວ່າຖ້າບໍ່ເຮັດບຸນກະເຮັດບາບແມ່ນບໍ່? ແມ່ນແຫຼະ. ປ່ອຍໂອກາດເດ້ຄັນນະ. ຄົນເຮົານີ້ບໍ່ເຮັດບຸນກໍຖືວ່າເຮັດບາບເດ້. ບໍ່ເວົ້າເລື່ອງບຸນກໍເວົ້າເລື່ອງບາບ, ບໍ່ຄິດເລື່ອງບຸນກໍຄິດເລື່ອງບາບ. ມີເທົ່ານີ້, ມັນມີສອງເດ້, ມັນມີສອງຢ່າງເທົ່ານີ້. ສະນັ້ນນະ ເຮັດບຸນໄວ້ແຕ່ນ້ອຍໆນີ້ນະ ດີກວ່ານະ, ບໍ່ຕ້ອງໄປສົນໃຈຄຳຄົນອື່ນເວົ້າ. ເຂົາເຈົ້າບໍ່ຮູ້ ເຂົາເຈົ້າກໍເລີຍເວົ້ານະ. ແລ້ວບັດນີ້ຕໍ່ມາອາຈານ ມັນມີບັນຫາອັນໜຶ່ງຂຶ້ນມາ. ອັນນີ້ເວົ້າເລື່ອງພະເນາະ. ພະຈຳພັນສາອົງດຽວນີ້ນະ ຮັບກະຖິນບໍ່ໄດ້. ອາຈານມີຄວາມເຫັນຈັ່ງໃດນີ້? ທີ່ຈິງແລ້ວກະ ເພິ່ນກະບໍ່ໄດ້ບອກໄດ້ວ່າບໍ່ໄດ້ ພະອາຈານ. ເພິ່ນມີແຕ່ບອກວ່າ ການກະຖິນນີ້ຕ້ອງມີຫ້າອົງ. ໝາຍຄວາມວ່າຈະການກະຖິນຕ້ອງຫ້າອົງ. ຫຼັງຈາກຮັບຜ້າມາແລ້ວ ແລ້ວເຮົາເຮັດພິທີກຳທາງສົງນະ ໂດຍ ຕ້ອງມີພະຫ້າອົງຊີ້ນະ. ໂອ້ ມີແບບນີ້. ແຕ່ວ່າຂັ້ນຕອນກ່ອນໜ້ານັ້ນ ກ່ອນໜ້າທີ່ຈະມາເຮັດພິທີກຳທາງສົງ ທາງສາສະໜາ ຄືການຂັ້ນຕອນການທີ່ຍາດໂຍມມາຖວາຍ ແລ້ວພະໄປຮັບຈັ່ງຊີ້ນະ. ໂດຍ ຂັ້ນຕອນນີ້ກໍຄືຮັບກະຖິນ ຮັບຜ້າກະຖິນນີ້ ອົງດຽວກໍໄດ້. ອົງດຽວກໍໄດ້. ແລ້ວກໍ ໂດຍ ແລ້ວກໍບັດນີ້ ທີ່ຈິງເວລາການນະ ກໍອົງດຽວຫັ້ນແຫຼະເປັນຄົນການ ພະອາຈານ. ການອົງດຽວ. ອົງທີ່ຈຳພັນສາຢູ່ຫັ້ນແຫຼະການ. ໂອ້ ອົງອື່ນບໍ່ມີສິດ ຫຼືວ່າຈັ່ງໃດ? ໂດຍ ອົງອື່ນກໍອະນຸໂມທະນາເດ້. ອະນຸໂມທະນາເນາະ. ຖ້າອະນຸໂມທະນາ. ຄືໃຫ້ອົງດຽວຮັບວ່າຊັ້ນຊະໄປ. ເຖິງເຮົາຈະຈຳພັນສາຫຼາຍອົງ ກໍແຕ່ວ່າອົງດຽວຫັ້ນແຫຼະ ໂດຍ ເປັນຜູ້ການ. ເປັນຜູ້ການ. ແລ້ວອົງອື່ນກໍໄດ້ບຸນນຳແມ່ນບໍ່? ໂດຍ ເທົ່ານັ້ນ ອານິສົງນຳ. ອໍ ໝາຍຄວາມວ່າ ຈຳພັນສາອົງໜຶ່ງ ສົມມຸດວ່າເຂົາໄດ້ຈຳພັນສາອົງໜຶ່ງນີ້ ເວລາຮັບກະຖິນຊິເຮັດຈັ່ງໃດເຂົານະ? ກະມັນຊິມີຂັ້ນຕອນໜຶ່ງ ກໍຄືວ່າ ມັນຊິມີສັງຄະກຳຢ່າງໜຶ່ງ ກໍຄື ເວລາໄດ້ຜ້າມາແລ້ວ ຜ້າມັນເປັນຂອງສົງ ພະອາຈານ. ຜ້າຂອງສົງ. ໂຍມຖວາຍນີ້ເນາະ ໂຍມຖວາຍສົງ ແລ້ວບັດນີ້ອົງດຽວທີ່ຈະໄປ ຄືຖ້າວ່າຈຳພັນສາອົງດຽວເນາະ ກໍຕ້ອງໃຫ້ສົງນີ້ນະ ມາມອບຜ້າໃຫ້ອົງນັ້ນແຫຼະ. ສູດມອບໃຫ້. ສູດມອບໃຫ້ ແຕ່ວ່າສົງທີ່ຈະມອບໃຫ້ນີ້ນະ ບໍ່ຈຳເປັນວ່າຈະຕ້ອງຈຳພັນສາກໍໄດ້. ໝາຍຄວາມວ່າມາຈາກວັດອື່ນກໍໄດ້. ໂດຍ ໄດ້. ໄປນິມົນມາເນາະ. ໂດຍ ນິມົນມາ. ໝາຍຄວາມວ່າສັງຄະກຳທຸກຢ່າງນີ້ເຮັດແບບນີ້ແມ່ນບໍ່ອາຈານ? ໂດຍ ໂດຍ. ໄປນິມົນມາ ແມ່ນ ຖ້າເຮົາຢູ່ບໍ່ຄົບນີ້ນະ ໂດຍ ກໍໄປນິມົນມາເນາະ. ໂດຍ. ເຊັ່ນງານບວດແມ່ນບໍ່ລະ? ໂດຍ. ກໍນິມົນມາຈາກວັດນັ້ນວັດນີ້ນະ. ປັດຈຸບັນນີ້ມີກະແສຈັ່ງຊີ້ອາຈານ ວ່າພະຈຳພັນສາອົງດຽວຮັບກະຖິນບໍ່ໄດ້ ມັນເປັນຈັ່ງໃດຄືເປັນຈັ່ງຊັ້ນ? ຂ້ານ້ອຍກໍຍັງບໍ່ເຂົ້າໃຈ ເຂົາບໍ່ເຂົ້າໃຈຂັ້ນຕອນແມ່ນບໍ່ ຫຼືວ່າຈັ່ງໃດ? ບໍ່ຮູ້ຈັກ ໂດຍ ບໍ່ຮູ້ຈັກຂັ້ນຕອນໃນການການກະຖິນ ບໍ່ຮູ້ຈັກ ເຂົ້າໃຈຜິດຫັ້ນແຫຼະ ຄັນວ່າເລື່ອງຂອງວ່າຈະຕ້ອງມີການມອບຜ້າຫ້າອົງ. ໂດຍ ສັງຄະກຳໂຕນີ້ນະ. ເພິ່ນວ່າຕ້ອງມີພະຫ້າອົງເຖິງຈະການກະຖິນໄດ້ເນາະ. ໂດຍ. ແຕ່ເພິ່ນບໍ່ໄດ້ໝາຍຄວາມວ່າຈຳພັນສາໜຶ່ງອົງ ຮັບບໍ່ໄດ້. ຮັບບໍ່ໄດ້. ໂດຍ. ເນີ້ຍ ຕ່າງກັນຈັ່ງຊີ້ເດ້ ອອກຕົນຍາດໂຍມ. ມີກະແສປັດຈຸບັນນີ້ຍັງອັນນັ້ນຢູ່ເດ້ ຍັງບໍ່ທັນເຂົ້າໃຈ. ສະນັ້ນຢາກໃຫ້ອອກຕົນຍາດໂຍມໄດ້ເຂົ້າໃຈເລື່ອງນີ້ເນາະ. ໂດຍ ພະທີ່ຈະມີສິດຮັບກະຖິນເນີ້ຍ ເປັນພະປະເພດໃດເຂົານະ ອາຈານຕົ້ນ? ຂໍອະນຸຍາດເວົ້າປະເດັນອີກນີ້ເພີ່ມເຕີມອີກ. ອໍ ຍັງບໍ່ຈົບເນາະ. ຍັງ. ເອົາ ນິມົນ. ຍັງບໍ່ຈົບ ຂ້ານ້ອຍມີຫຼາຍຢ່າງອີກຈະເວົ້າ. ອັນນີ້ກະ ຢາກຈະຍົກຫຼັກຖານມາອີກໜ້ອຍ. ອັນນີ້ຫຼັກຖານເນາະ ບາງຄົນອາດຈະບໍ່ເຊື່ອເດ້ຂ້ານ້ອຍ ບາງຄົນນີ້ຕ້ອງຫຼັກຖານເດ້ຂ້ານ້ອຍ ບໍ່ແມ່ນບໍ ພາກັນເວົ້າເອົາຊື່ໆບໍ ໃສເອົາຫຼັກຖານມາເບິ່ງຢູ່ ມີຢູ່ໃນພະໄຕປິດົກເຫຼັ້ມໃດຈັ່ງຊີ້ນະຂ້ານ້ອຍ. ໂດຍ ໂດຍ ແມ່ນ ບາງຄົນນີ້ບໍ່ເຊື່ອ ເຂົາຈະບໍ່ເຊື່ອງ່າຍໆ. ໂດຍ ເພາະສະນັ້ນຂ້ານ້ອຍຢາກຈະຢ້ຳໃຫ້ມັນໜັກແໜ້ນຂຶ້ນໄປອີກຂ້ານ້ອຍ. ກໍອັນນີ້ກໍມີຫຼັກຖານຢູ່ໃນພະໄຕປິດົກເຫຼັ້ມທີ 4 ຈີວະລະຂັນທະກະ. ມັນມີຢູ່ຕອນໜຶ່ງທີ່ຍາດໂຍມຖວາຍກະຖິນນັ້ນແຫຼະຂ້ານ້ອຍ ຖວາຍຜ້າ. ໂດຍ ໂດຍ ແຕ່ວ່າພະອົງນັ້ນນະຈຳພັນສາຢູ່ອົງດຽວໃນວັດ ອົງດຽວ ແຕ່ວ່າທີນີ້ເຂົາຖວາຍວ່າ ຂ້ານ້ອຍຂໍຖວາຍຜ້ານີ້ແກ່ສົງ. ໂອ້ ເພິ່ນກໍເລີຍບໍ່ແນ່ໃຈວ່າ ອ້າວ ເຮົາຢູ່ອົງດຽວ ມັນບໍ່ເປັນສົງເດ້ ເຂົາຖວາຍຜ້າແກ່ສົງ ສະແດງວ່າສົງມັນຕ້ອງຄົບສີ່ອົງ ເຮັດຈັ່ງໃດເຮົາຊິຮັບໄດ້? ບັດນີ້ກໍເລີຍສົງໄສ ກໍເລີຍຖືຜ້ານັ້ນໄປຫາພະພຸດທະເຈົ້າຢູ່ວັດພະເຊຕະວັນ ກໍເລີຍຖາມ ພະພຸດທະເຈົ້າກໍເລີຍວ່າ ຜ້ານັ້ນເປັນຂອງທ່ານຈົນກວ່າກະຖິນຈະເດາະ. ຄຳວ່າກະຖິນເດາະກໍຄືຍົກເລີກເນາະ ຂ້ານ້ອຍເນາະ. ໂດຍ ຍົກເລີກ. ບັດທີນີ້ ຄັນສິ່ງໃດທີ່ເຮົາບໍ່ທັນເຄີຍເປັນນີ້ ມັນກໍບໍ່ຈຳເປັນທີ່ຈະຕ້ອງຍົກເລີກແມ່ນບໍ່ ຂ້ານ້ອຍ? ແມ່ນ ຂ້ານ້ອຍ. ເໝືອນວ່າຄົນທີ່ເປັນຕຳຫຼວດທະຫານນີ້ ເມື່ອໝົດອາຍຸເຂົາກໍຈະກະສຽນ. ແມ່ນ. ຄັນຄົນທົ່ວໄປນີ້ກໍບໍ່ມີຄຳວ່າກະສຽນແລ້ວເນາະ ຂ້ານ້ອຍເນາະ. ແມ່ນແຫຼະ. ເພາະສະນັ້ນກໍ ນັ້ນກໍເປັນການສະແດງວ່າ ອັນນີ້ຫຼັກຖານບໍ່? ໂດຍສະແດງວ່າອັນພະອົງໜຶ່ງນະ ສາມາດຮັບກະຖິນໄດ້ ຈຳພັນສາອົງດຽວນະ. ໂອ້ ອັນນີ້ຫຼັກຖານນະ ຢາກ ໂດຍ ຢ້ຳຕື່ມອີກໜ້ອຍ. ຮັບໄດ້ ແຕ່ວ່າເວລາການນະຕ້ອງນິມົນມາ ຕ້ອງນິມົນມາໃຫ້ຄົບອົງສົງ ໃຫ້ມັນຖືກຕ້ອງ ຄົບສີ່ອົງ ເປັນຫ້ານະພໍດີເນາະ. ໂດຍ ໃຫ້ສົງເປັນຜູ້ສູດມອບ. ບາດນີ້ເລື່ອງອານິສົງເດ້ອາຈານ ສົມມຸດວ່າເຮົານິມົນມາຈາກທີ່ອື່ນນີ້ ເພິ່ນຈະໄດ້ອານິສົງນຳເຮົາບໍ່? ບໍ່ໄດ້ຂ້ານ້ອຍ ເພາະວ່າອົງທີ່ຈະໄດ້ຮັບອານິສົງນຳນີ້ຕ້ອງຈຳພັນສາຢູ່ໃນວັດດຽວກັນ. ຖ້າຫາກວ່າຈຳພັນສາອົງດຽວກໍໄດ້ຮັບແຕ່ອານິສົງອົງດຽວຫັ້ນແຫຼະຂ້ານ້ອຍ. ໂອ້ ໄດ້ອົງດຽວ ອານິສົງຂອງການກະຖິນຫັ້ນນະຂ້ານ້ອຍ. ອົງອື່ນມາກໍຊິບໍ່ໄດ້ບຸນນຳຢູ່ບໍ່ເນາະ? ກໍຊ່ອຍເນາະ ຄັນເພິ່ນຊ່ອຍກໍໄດ້ບຸນໂຕໃນດ້ານເພິ່ນຊ່ອຍອະນຸເຄາະສູດຜ້າໃຫ້ ເກື້ອກູນໃນດ້ານອື່ນໆຂ້ານ້ອຍ. ແຕ່ວ່າອານິສົງໂຕຈາກການວິໄນໃນການກະຖິນນີ້ ເພິ່ນຈະບໍ່ໄດ້ນຳຂ້ານ້ອຍ. ຄຸນສົມບັດຂອງພະທີ່ຈະຮັບກະຖິນນັ້ນ ຈະຕ້ອງຈຳພັນສາບໍ່ອາຈານ? ຢູ່ຫັ້ນບໍ່? ຕ້ອງຈຳພັນສາຄົບ 3 ເດືອນ. ຕ້ອງຄົບ ບໍ່ຂາດແມ່ນບໍ່? ບໍ່ຂາດພັນສາ ແຕ່ຖ້າມີກິດທຸລະທີ່ຈະໄປ ກໍຕ້ອງໄປດ້ວຍເຫດແຫ່ງການສັດຕະຫະກະລິຍະ ຫຼືວ່າເຫດທີ່ພະພຸດທະເຈົ້າໄດ້ອະນຸຍາດໃຫ້ໄປສຳຄັນຈິງໆນະຂ້ານ້ອຍ. ໄປແບບສຳຄັນຈັ່ງໄປໄດ້. ຢ່າງເຊັ່ນວ່າ ຈຳພັນສາ ຍາດໂຍມນິມົນມາຮັບທານ. ໂດຍ ອັນນີ້ມາເພື່ອອະນຸເຄາະຍາດໂຍມກໍສາມາດມາໄດ້ ກໍພັນສາບໍ່ຂາດຂ້ານ້ອຍ. ໂອ້ ນິມົນມາຮັບທານ ນິມົນມາສະແດງທຳໄດ້ບໍ່? ນິມົນມາສະແດງທຳໃຫ້ຂ້ານ້ອຍຟັງແດ່ກໍໄດ້ຂ້ານ້ອຍ. ໄດ້ອີກ. ໂອ້ ນິມົນມາແດ່ຂ້ານ້ອຍ ຢາກເຫັນໜ້າ ຢາກກາບຢາກໄຫວ້ ຈັ່ງຊີ້ກໍທັງໄດ້ເລີຍຂ້ານ້ອຍ. ໄດ້ອີກ. ໄດ້. ໝາຍຄວາມວ່າໃຫ້ຍາດໂຍມເກີດສັດທາ. ໂດຍ ສະໜອງສັດທາເນາະ ກໍສາມາດມາອະນຸເຄາະສັດທາໄດ້ ຫຼືວ່າພໍ່ແມ່ເຈັບປ່ວຍ ຄູອຸປັດຊາອາຈານເຈັບປ່ວຍໜັກຈັ່ງຊີ້ ມາກໍໄດ້ຂ້ານ້ອຍ. ອັນນີ້ກໍບໍ່ຕ້ອງນິມົນ ມາເລີຍຂ້ານ້ອຍ. ຄຸນສົມບັດຫຼັກໆກໍຄືຕ້ອງຈຳພັນສາບໍ່ຂາດເນາະ. ໂດຍ ແລ້ວກໍຕ້ອງເປັນພັນສາແລກຂ້ານ້ອຍ. ພັນສາແລກ ພັນສາທີສອງນີ້ບໍ່ໄດ້. ພັນສາສອງບໍ່ໄດ້ ເພາະມັນເລີຍໄປແລ້ວ. ມັນເລີຍໄປແລ້ວ ເລີຍກະຖິນໄປແລ້ວ. ໂດຍ ຄຳວ່າບໍ່ໄດ້ນີ້ມັນເລີຍກະຖິນເນາະ. ໂດຍ ມັນເລີຍແລ້ວ. ເພື່ອທີ່ຈະອອກ ແລ້ວກໍຕ້ອງ ສົມມຸດວ່າຂ້ານ້ອຍຈຳພັນສາຄົບ ຂ້ານ້ອຍບໍ່ປາວະນານີ້ໄດ້ບໍ່? ໄດ້ຂ້ານ້ອຍ. ໄດ້ອີກ. ໂດຍ ໂອ້ ເພາະວ່າເພິ່ນບໍ່ໄດ້ບັນຍັດວ່າຈະຕ້ອງປາວະນາ ເພິ່ນມີແຕ່ບອກວ່າ ພິກຂຸຜູ້ຈຳພັນສາຄົບ 3 ເດືອນຂ້ານ້ອຍ. ເອົາ ບັດນີ້ອາຈານ ເມື່ອຫຼາຍໆອົງຈຳພັນສາຄົບ 3 ເດືອນແລ້ວນີ້ ຊິໃຫ້ຜູ້ໃດ? ໂອ້ ອັນນີ້ກໍເປັນໜ້າທີ່ຂອງພະສົງທີ່ຈະຕ້ອງມາ ຕົກລົງ ພິຈາລະນາ ຕົກລົງກັນ ມາສຳຫຼວດກວດກາເບິ່ງ. ຂ້ານ້ອຍສົນໃຈຂະໜາດນີ້ນະ ອັນເພິ່ນອະປະໂລກໃຫ້ຕໍ່ໜ້ານີ້ນະ ສົມມຸດນີ້ນະ. ໂດຍ ອັນໄດ້ບໍ່ແນວນີ້ ຫຼືວ່າຈັ່ງໃດ? ໂອ້ ອັນນີ້ກະ ຄັນຂ້ານ້ອຍເວົ້ານີ້ກະສ່ຽງຢູ່ເດ້ ແຕ່ ວ່າ ບໍ່ ຈັ່ງຊີ້ອາຈານ ຂ້ານ້ອຍສົງໄສຈັ່ງຊີ້. ໂດຍ ອະປະໂລກເທື່ອໃດກໍແມ່ນເຈົ້າອາວາດໄດ້. ໂອ້ ຂ້ານ້ອຍລະວ່າປີໃດກໍອົງເຈົ້າອາວາດຫັ້ນນະ. ໂດຍ ມັນອົງອື່ນຄືບໍ່ໄດ້ ກໍຄືມີສິດນຳກັນ. ເນາະ ຫຼືວ່າຕ້ອງເອົາເຈົ້າອາວາດບໍ່ ຫຼືວ່າຈັ່ງໃດ? ໂດຍ ຫຼືພັນສາຫຼາຍບໍ່? ບໍ່ໄດ້ກຳນົດວ່າຕ້ອງເຈົ້າອາວາດ ບໍ່ໄດ້ກຳນົດວ່າຕ້ອງເປັນຍາທ່ານ. ເຮົາບໍ່ໄດ້ເວົ້າເລື່ອງຜູ້ໃດແມ່ນບໍ່ຂ້ານ້ອຍ? ໂດຍ ເຮົາເວົ້າເລື່ອງທຳມະວິໄນ ອາຈານບໍ່ຕ້ອງຢ້ານເດີຂ້ານ້ອຍ. ໂດຍ ຂ້ານ້ອຍຮັບຜິດຊອບເອງເດີ. ໂດຍ ຄັນຜູ້ໃດຈະວ່າກໍມາວ່າພະອາຈານໃຫຍ່ເພິ່ນເດີ. ເພາະມັນຮັບຜິດຮັບຊອບມາດົນແລ້ວ. ໂດຍ ອັນນີ້ກໍຕ້ອງເວົ້າຕາມຄວາມຈິງເນາະຂ້ານ້ອຍເນາະ ຕາມຄວາມຈິງ ຕາມຫຼັກທຳວິໄນ ຕາມຈິງເລີຍ. ເອົາ ອາດຈະຂັດໃຈຜູ້ໃດກໍຕ້ອງຂໍອະໄພໄວ້. ແມ່ນໆ ໂດຍ ເພາະວ່າມອບໃຫ້ສົງເປັນໃຫຍ່ ກໍຂຶ້ນຢູ່ກັບວ່າສົງຈະຕ້ອງມາເລືອກ ບາດທີນີ້ເລືອກຄຸນສົມບັດຈັ່ງໃດ ອົງທີ່ໃດທີ່ຜ້າຂາດກວ່າໝູ່. ຄັນສົມມຸດວ່າຈຳພັນສານຳກັນ 10 ອົງ ສົງກໍຈະຕ້ອງມາເລືອກວ່າ ອົງໃດຜ້າຂາດກວ່າໝູ່ ດຽວ ຂ້ານ້ອຍ ເປັນຫຍັງຄ່ອຍໃຫ້ຜ້າຂາດ ເປັນຈັ່ງໃດ? ກໍເພື່ອຈະອະນຸເຄາະຫັ້ນແຫຼະ ຂ້ານ້ອຍ ໃຫ້ໄດ້ປ່ຽນຜ້າໃໝ່ ຂ້ານ້ອຍ. ສົມມຸດວ່າພະອົງນັ້ນຫາກໍບວດພັນສາທຳອິດ ໂດຍ ກໍມີສິດບໍ່? ມີສິດໝົດ ຂ້ານ້ອຍ ເພາະວ່າເປັນພະສົງຄືກັນເດ້ ຂ້ານ້ອຍ ຈຳພັນສານຳກັນ ຕ້ອງເທົ່າທຽມ ຂ້ານ້ອຍ. ແລະທຳມະດານີ້ ພະບວດໃໝ່ນີ້ກັບພະບວດເກົ່ານີ້ຕ່າງກັນບໍ່ ຂ້ານ້ອຍ? ຕ່າງເດ້ ຂ້ານ້ອຍ. ພະບວດເກົ່າກໍຈະມີລາບສັກກາລະຫຼາຍ ມີບາລະມີຫຼາຍ ຍາດໂຍມກັບຜູ້ນັ້ນກໍຢາກໃຫ້ໃສ່ຜ້າໃຫ້ ກໍມີແຕ່ຜ້າດີໆມາຖວາຍ ຜ້າດີໆເນາະ. ພະອົງບວດໃໝ່ກໍ ໂອ້ ຍາດໂຍມກໍບໍ່ຄ່ອຍຢາກຈະຖວາຍ ບໍ່ຄ່ອຍມີບາລະມີ ກໍຈະໃສ່ແຕ່ຜ້າຂາດໆເກົ່າໆນະ ຂ້ານ້ອຍ ຢາກປ່ຽນກໍບໍ່ມີຜ້າປ່ຽນນີ້ນະ ຂ້ານ້ອຍ. ໂດຍ ເຂົ້າໃຈແລ້ວ ຂ້ານ້ອຍ. ກໍເລີຍຕ້ອງອະນຸເຄາະເພິ່ນ. ບາດນີ້ພະເຮົານີ້ຈະຕ້ອງປະຊຸມກັນແມ່ນບໍ່? ໂດຍ. ວ່າເລືອກກັນເນາະ. ໂດຍ. ເຮົາມີຄຸນສົມບັດຄືກັນແມ່ນບໍ່? ຈຳພັນສານຳກັນເນາະ. ແມ່ນ. ແຕ່ວ່າຕໍ່ໄປ ໂດຍ. ມາເລືອກຜ້າເນາະ. ໂດຍ. ຜູ້ໃດມີຜ້າເກົ່າກໍຄວນຈະອະນຸເຄາະ ຄວນຈະມອບ ໂດຍ. ໃຫ້ເພິ່ນໄດ້ມີຜ້າໃໝ່. ແມ່ນ ຂ້ານ້ອຍ. ຈະໄດ້ມີກະຈິດກະໃຈ ມີສັດທາຢູ່ໃນສາສະໜາ. ແມ່ນ ຂ້ານ້ອຍ. ໄດ້ມີກຳລັງໃຈ ໃຫ້ກຳລັງໃຈ ຄືວ່າຈັ່ງຊີ້ ຄືເດ້ ຂ້ານ້ອຍ. ອັນນີ້ຂ້ານ້ອຍເຫັນທຸກວັດນັ້ນແຫຼະ ອະປະໂລກໃຫ້ແຕ່ເຈົ້າອາວາດຫັ້ນນະ ຂ້ານ້ອຍກໍ ເອະ ແປກໆ. ໂອ້ ອັນນີ້ຂ້ານ້ອຍກໍວ່າມັນກໍບໍ່ຍຸຕິທຳແຫຼະ ຂ້ານ້ອຍ ບໍ່ໄດ້ເອົາຕາມທຳວິໄນຈິງໆ ເນາະ. ຂ້ານ້ອຍກໍວ່າ ອະປະໂລກໂຊໂຍມບໍ່ ຫຼືວ່າຈັ່ງໃດຫັ້ນນະ. ແລ້ວທີ່ຈິງການອະປະໂລກນັ້ນກໍບໍ່ຄວນທີ່ຈະໃຫ້ໂຍມຮູ້ ຈັ່ງຊີ້ເດ້ ຂ້ານ້ອຍ. ໂດຍ. ໂຍມນີ້ ຖ້າເຈົ້າອາວາດຮັບ ດີໃຈເດ້. ໂອ້ ເພື່ອທີ່ຈະເອົາໃຈໂຍມ. ແມ່ນໄດ້ ຄືຈະໄດ້ບຸນຫຼາຍນະ. ໂອ້. ໂດຍສະເພາະພະອົງໃດແກ່ໆນະ ແນວທຳມົນກໍຄືກັນໃດ. ໂດຍ. ຢາກໄດ້ເຈົ້າອາວາດ ຢາກໄດ້ພະພັນສາຫຼາຍໆ ໂດຍ ໄປຮ່ວມງານຫັ້ນນະ. ໂອ້. ອົງພັນສານ້ອຍກໍບໍ່ຢູ່ໃນສາຍຕານະ. ໂອ້ ຕ້ອງມີລະດັບ ຕ້ອງເຈົ້າອາວາດ. ແມ່ນ. ໂອ້ ແບບນີ້ກໍບໍ່ຄັກປານໃດແຫຼະ. ບໍ່ຄັກເນາະ. ໂດຍ. ເອົາຄືອາຈານຕົ້ນວ່ານີ້ແມ່ນບໍ່? ໂດຍ ມັນຕ້ອງເທົ່າທຽມກັນໝົດ. ເທົ່າທຽມເນາະ. ບັດເວລາເຮັດວຽກຫຼາຍ ພັດພະລູກວັດເຮັດວຽກຫຼາຍກວ່າເດ້ ບັດນີ້ ກໍນັ້ນຕິ ກໍນັ້ນຕິ ຂ້ານ້ອຍລະວ່າຈັ່ງຊີ້ບໍ່? ໂດຍ ໃຫ້ໃຫຍ່ລົ້ນ ໃຫ້ນ້ອຍບໍ່ເຕັມນີ້ ມັນແມ່ນບໍ່ລະ? ໂອ້ ຖືກຄຳເຂົາວ່າເລີຍ ຖືກຄັກເນາະ ຂ້ານ້ອຍ. ຖືກຄັກເດີນີ້ເດີ. ໂດຍ. ເອົາ ຈົບຊະເນາະ. ໂດຍ ໂດຍ. ບັດນີ້ຕໍ່ມານີ້ນະ ອັນສຳລັບຄູບາອາຈານທີ່ຮັບກະຖິນ ມັນຊິໄດ້ບຸນໄດ້ອານິສົງແນວໃດແດ່ ຂ້ານ້ອຍ? ອາຈານມາໂທນີ້ ຢ່າງຂ້ານ້ອຍນີ້ນະ ຮັບກະຖິນໄປ ຂ້ານ້ອຍຊິໄດ້ອີ່ຫຍັງແດ່? ໄດ້ແຕ່ຜ້າບໍ່ ຫຼືໄດ້ແນວອື່ນແດ່? ໂດຍ ໂດຍ. ນິມົນຂ້ານ້ອຍ. ໂຕນີ້ກະເຮົາໄດ້ເວົ້າໄປຕັ້ງແຕ່ທຳອິດແລ້ວເນາະວ່າ ເວົ້າໃໝ່ຂ້ານ້ອຍ. ວ່າການຮັບກະຖິນເຮັດໃຫ້ ກໍຄືວ່າຊື່ວ່າໝັ້ນຄົງ ເພາະວ່າເຮັດໃຫ້ອານິສົງຫ້າຢ່າງນີ້ມັນຍືດອອກໄປ ແມ່ນບໍ່ຂ້ານ້ອຍ? ໂດຍ. ອານິສົງໂຕນີ້ແຫຼະຂ້ານ້ອຍ. ໂອ້ ໂຕນີ້ບໍ່? ທີ່ຈະເວົ້າກັນ ໂດຍ. ພະທີ່ຈະໄດ້ກໍໄດ້ອັນນີ້ບໍ່? ພະຈະໄດ້ ໂດຍ ກໍຄືຫ້າຢ່າງ ມັນມີຫ້າຢ່າງ. ນິມົນຂ້ານ້ອຍ. ໜຶ່ງເລີຍກໍຄືສາມາດໄປໂດຍບໍ່ຕ້ອງລາ. ໄປບໍ່ຕ້ອງລາ ໄປໃສກໍໄດ້. ໂດຍ ຂ້ານ້ອຍ ແລ້ວເວລາຮັບກິດນິມົນແລ້ວນີ້ນະ ຮັບກິດນິມົນກ່ອນເນາະ. ໂດຍ ສາມາດໄປໄດ້. ສະແດງວ່າຖ້າບໍ່ລານີ້ຜິດແມ່ນບໍ່ຂ້ານ້ອຍ? ບໍ່ລາຜິດ. ໂອ້ ທຳນຽມພະເນາະ. ໂດຍ ຖ້າບໍ່ລານີ້ຜິດ. ບັດນີ້ໄດ້ຮັບກະຖິນແລ້ວ ຮັບກະຖິນແລ້ວ ແລ້ວກໍໄດ້ອານິສົງຂອງກະຖິນແລ້ວ ສາມາດຮັບກິດນິມົນກໍຕາມ ແຕ່ສາມາດໄປໄດ້. ໄປໄດ້. ຖ້າວ່າມີກິດຈຳເປັນຈັ່ງຊີ້ນະ ຂ້ານ້ອຍ. ໂອ້. ໄປໄດ້ເລີຍ. ກໍເຮັດໃຫ້ພະນີ້ເບົາໄປໜ້ອຍໜຶ່ງເນາະ. ໂດຍ ສະດວກສະບາຍ ສະດວກຂຶ້ນ ສະດວກທຳມະວິໄນຂຶ້ນ. ໂດຍ ວ່າໄງ. ມີເທົ່ານີ້ບໍ່ຂ້ານ້ອຍ? ຂໍ້ທີສອງເລີຍເນາະ ພະອາຈານ. ເອົາຂໍ້ທີສອງກໍໄດ້. ບໍ່ເວົ້າ ອັນ ດຽວ ມັນຊິເດິກ ເວົ້າຫຼາຍຢ່າງ ເວລາ ຂໍ້ທີສອງເລີຍກໍຄື ບໍ່ຕ້ອງຖືຜ້າໄປຄົບສາມຜືນກໍໄດ້ ເວລາຊິເດີນ. ປົກກະຕິນີ້ໄປໃສກໍຕ້ອງເອົາຜ້າໄປສາມຜືນແມ່ນບໍ່ຂ້ານ້ອຍ? ໂດຍ ມີຜ້າສະບົງ ຜ້າຄຸມ ແລ້ວກໍຜ້າສັງຄາຕິສາມຜືນ. ບັດນີ້ຜ້າສາມຜືນແລ້ວກໍໜັກກວ່າແຮງເນາະ ຍັງມີບາດ ຍັງມີອີ່ຫຍັງອີກຫຼາຍໆ ບໍລິຂານຫຼາຍໆຢ່າງ. ໂອ້. ໂດຍ ກໍເຮັດໃຫ້ບໍ່ສະດວກໃນການເດີນທາງ. ມັນໜັກໂພດເນາະ. ໂດຍ ໂດຍສະເພາະຜ້າສັງຄາຕິສອງຊັ້ນເນາະ. ໂດຍ ຄືໂດຍ ອັນ ປົກກະຕິແລ້ວພະສະໄໝກ່ອນກໍແມ່ນເດີນທາງດ້ວຍນີ້ແຫຼະ ບໍ່ມີລົດ ບໍ່ມີຫຍັງ ຍ່າງເອົາຫັ້ນນະ. ກໍຊິລຳບາກ. ໝາຍຄວາມວ່າຫຼຸດສັງຄາລົງໄປ ສັງຄາໜາໆນີ້ເນາະ ເປັນ 2-3 ກິໂລນີ້ເນາະ ກໍຫຼຸດລົງໄປເບົາເຕີບເດ້. ໂດຍ ເອົາ ສະດວກທາງພະວິໄນ ຂໍ້ທີສອງ ໃນການໄປເນາະ. ໂດຍ ການເດີນທາງເນາະ. ໂດຍ ຂໍ້ຕໍ່ມາ ບັດນີ້ຂໍ້ທີສາມກໍຄື ສັນຄະນະໂພດໄດ້. ເປັນຈັ່ງໃດຄະນະໂພດຂ້ານ້ອຍ? ຄະນະໂພດນີ້ ຍາດໂຍມອາດຈະບໍ່ຄ່ອຍໄດ້ຍິນເນາະ. ຄະນະໂພດນີ້ໝາຍເຖິງການທີ່ວ່າພິກຂຸນີ້ຮັບນິມົນຈາກຍາດໂຍມ ເຊິ່ງຍາດໂຍມນີ້ນະ ເວລານິມົນກໍອາດຈະເວົ້າວ່າ ນິມົນໄປສັນຫຍັງຂ້ານ້ອຍ ສັນເຝີ ສັນເຝີ ສັນເຂົ້າໜຽວ ສັນຕົ້ມໄກ່ ຈັ່ງຊີ້ນະ. ໂອ້ ບອກຊື່ອາຫານ ບອກຊື່ອາຫານຊີ້ນະ. ຖ້າຍາດໂຍມນິມົນແນວນີ້ນີ້ ຄູບາອາຈານນີ້ ຖ້າຮັບນິມົນແລ້ວ ບໍ່ສາມາດໄປສັນນຳກັນເກີນສີ່ອົງຂຶ້ນໄປໄດ້. ສີ່ອົງນີ້ໄປຮັບບໍ່ໄດ້. ຮັບບໍ່ໄດ້ຄັບ. ຖ້າສາມນີ້ໄດ້ເນາະ. ສາມໄດ້ຄັບ ໄດ້ຢູ່. ໂອ້ ສອງກໍໄດ້. ແຕ່ວ່າຖ້າໄດ້ກະຖິນ ອານິສົງກະຖິນແລ້ວໄດ້ແມ່ນບໍ່? ຮັບໄດ້ຄັບ. ໂອ້ ອັນນີ້ກໍຜ່ອນຜັນໃຫ້ໄດ້ງ່າຍຂຶ້ນເນາະ. ສະດວກເລື່ອງການ ສະດວກການ ເພາະວ່າສັນເນາະ. ໂຕນີ້ສຳຄັນຄືກັນເດ້ ເພາະວ່າຫຍັງ? ເພາະວ່າຖ້າວ່າຍາດໂຍມນິມົນເນາະ ນິມົນແລ້ວ ນິມົນດ້ວຍກັນ ເວົ້າວ່າອອກຊື່ຈັ່ງຊີ້ນະຄັບນະ ນິມົນໄປສັນຕົ້ມໄກ່ເດີ ເປັນຕົ້ນ ພະນີ້ໄປສັນບໍ່ໄດ້ ແລ້ວກະເມື່ອໄປສັນ ເມື່ອຮັບນິມົນບໍ່ໄດ້ແລ້ວ ກໍຕ້ອງອາໄສການບິນທະບາດເປັນຕົ້ນ ຈັ່ງຊີ້ນະຄັບນະ. ໂດຍ. ຕ້ອງໄປເສຍເວລາບິນທະບາດ ສຳລັບຖ້າເພິ່ນມີກິດທຸລະຈຳເປັນໃນມື້ນັ້ນ ຈັ່ງຊີ້ນະ. ໂດຍ. ເພິ່ນອາດຈະຕ້ອງເສຍເວລາໄປບິນທະບາດ ກໍຊິບໍ່ສະດວກ. ສົມມຸດວ່າຈັ່ງຊີ້ກໍໄດ້ບໍ່ຄັບນະ? ໂດຍ. ເຂົາເຈົ້າວ່ານິມົນອາຈານອຸດອນໄປສັນແກງໄກ່. ໂດຍ. ຂ້ານ້ອຍລະບອກວ່າ ອາດຕະມາບໍ່ສັນແກງໄກ່ ອາດຕະມາຊິສັນເພນ ໄດ້ບໍ່? ໄດ້ພະອາຈານ. ໂອ້ ຫຼົບເນາະ ຫຼົບຫຼີກເນາະ. ບໍ່ຕ້ອງເຈາະຈົງຄັບນະ. ບໍ່ຕ້ອງບອກອາຫານວ່າຊະໄປ. ອັນນີ້ຍາດໂຍມກໍຕ້ອງສະຫຼາດໃນໂຕນີ້ເນາະ ເວລານິມົນ. ຖ້າຍາດໂຍມວ່າບໍ່ໄດ້ ເຮັດຈັ່ງໃດຊັ້ນນະ? ບໍ່ໄດ້ກໍ ບໍ່ໄປ. ບໍ່ໄປຄັບນະ. ໂອ້ ຖ້າໄດ້ໄປເນາະ. ໂດຍ. ຍາດໂຍມກໍຊິຮູ້ແລ້ວຕິ ຄັນເວົ້າຂະໜາດນີ້ແລ້ວເນາະ. ຈັກແລ້ວ ບາງເທື່ອບໍ່ຮູ້ເດ້. ໂດຍ. ຍາດໂຍມບາງຄົນກໍບໍ່ເຂົ້າໃຈເລື່ອງວິໄນພະເນາະ. ແຕ່ວ່າຢ່າງໜ້ອຍເນາະ ຍາດໂຍມທີ່ມານີ້ກໍຕ້ອງຄວນຮູ້ແມ່ນບໍ່ພະອາຈານ? ແມ່ນ ຄວນຮູ້ເດ້ ຢູ່ໃກ້ພະນະ ຕ້ອງຮູ້ພະເດ້ ຂະໜາດພະຍັງຮູ້ໂຍມເລີຍ ແມ່ນບໍ່ລະ? ເອົາ ວັນນີ້ໝົດແລ້ວບໍ່ຄັບນະ? ໂດຍຄັບນະ. ເອົາ ຂໍ້ໃດຕໍ່ຄັບນະ? ຂໍ້ຕໍ່ມາກໍຄືຂໍ້ທີສີ່. ຂໍ້ທີສີ່. ສາມາດເກັບອະດິເລກຈີວອນໄດ້. ອະດິເລກຈີວອນເປັນຈັ່ງໃດຄັບນະ? ກໍຄືຜ້າທີ່ມັນເກີນມາຄັບນະ. ເກີນອີ່ຫຍັງ? ຜ້າມີສາມຜືນ ຄູບາອາຈານ. ສາມຜືນເນາະ ເອີ້ນວ່າຜ້າຄອງເນາະ. ຜ້າອະທິຖານ ຜ້າຄອງນີ້ມີສາມຜືນ. ຖ້າວ່າໄດ້ຮັບຜືນທີສີ່ ຜືນທີຫ້າ ອັນນີ້ເອີ້ນວ່າຜ້າທີ່ມັນເກີນມາ. ເກີນມາ ຫຼືອະດິເລກເນາະ. ອະດິເລກ. ເຮັດຈັ່ງໃດບາດນີ້? ປົກກະຕິນີ້ເກັບໄວ້ໄດ້ບໍ່ເກີນ 10 ມື້. ເກັບໄດ້ 10 ມື້. ໂດຍ. ໄດ້ເສຍສະຫຼະຖິ້ມ ໄດ້ສະຫຼະບໍ່? ໄດ້ເຮັດຢ່າງອື່ນ ອາໄສຕ້ອງໄດ້ວິກັບບໍ່ ຫຼືວ່າຕ້ອງໄດ້ສະຫຼະ ຖ້າມັນເກີນຕ້ອງສະຫຼະ ເປັນນິດສັກຄີ ເປັນອາບັດ. ໂດຍ ໂດຍ. ໂດຍ. ແຕ່ວ່າຖ້າມີອານິສົງກະຖິນແລ້ວ ສາມາດເກັບໄວ້ໄດ້ຮອດພຸ້ນ 5 ເດືອນ ພະອາຈານ. 5 ເດືອນ. ຍາວໄປເລີຍ. ໂອ້ ຍາວເລີຍບາດນີ້. ເກັບໄວ້ໄດ້ດົນ. ກໍເຮັດໃຫ້ເບົາໃຈໄປໄດ້ເນາະ. ໂດຍ. ສຳເມື່ອເກັບຜ້າໄວ້ຫຼາຍໆແລ້ວເນາະ ຖ້າວ່າຜ້າບໍ່ພໍກໍ ສະໄໝກ່ອນຜ້າມັນຫາຍາກ ເກັບໄວ້ແລ້ວກໍສາມາດເອົາມາຫຍິບຊີ້ນະ. ເອົາມາຫຍິບເປັນຈີວອນໄດ້. ໂດຍ. ຫຼືບໍ່ກໍຖ້າວ່າມີຜ້າຫຼາຍໆເນາະ ເກັບໄວ້ແລ້ວກໍສາມາດເອົາໄປຖວາຍອົງອື່ນກໍໄດ້. ໂດຍ ໂດຍ. ມາເຮັດກະຖິນກໍໄດ້ເນາະ. ມາເຮັດກະຖິນຄືງານນີ້ກໍໄດ້ຊີ້ນະ. ສາທຸ ສາທຸ. ຂໍ້ດີຂອງມັນ. ອັນນີ້ສີ່ຂໍ້ແລ້ວເນາະ. ອັນນີ້ສີ່ຂໍ້ແລ້ວຄັບ. ຂໍ້ທີຫ້າກໍຄືວ່າມີສິດທິພິເສດ ອາຈານ. ສິດທິພິເສດຂຶ້ນກວ່າເກົ່າ. ກໍຄືວ່າຜ້າທີ່ວ່າຍາດໂຍມຖວາຍສົງໃນວັດທີ່ວ່າເຮົາການໄດ້ຮັບກະຖິນຊີ້ນະຄັບເນາະ ຄືວັດອາຈານສັນໂຍວ່າຊີ້ເນາະ. ໂດຍ. ຖ້າຍາດໂຍມໄປຖວາຍຜ້າສັງຄະທານເນາະ ຖວາຍວັດອາຈານສັນໂຍ ອາຈານສັນໂຍກໍຊິມີສິດ ຖ້າເພິ່ນໄດ້ຮັບກະຖິນ ເພິ່ນກໍຊິມີສິດໃນຜ້ານັ້ນຜູ້ດຽວເລີຍ. ຜູ້ດຽວເລີຍ. ໂດຍ. ສ່ວນອົງອື່ນໄປນຳຫຼັງໄດ້ບໍ່? ບໍ່ໄດ້. ເຖິງວ່າຈະເປັນຜ້າທີ່ຖວາຍສົງກໍຕາມ. ໂອ້ ໝາຍວ່າຢູ່ໃນການກະຖິນນີ້ນະ ຢູ່ໃນຊ່ວງອານິສົງກະຖິນນີ້ນະ. ໂດຍ. ພະທີ່ມາຈາກທີ່ອື່ນນີ້ບໍ່ໄດ້. ບໍ່ມີສິດ. ມີວິທີຢ່າງອື່ນບໍ່ຄັບນະ? ສົມມຸດວ່າຂອງອາຈານໂຍເຮົາໄປຂໍນຳເພິ່ນຊິໄດ້ບໍ່? ອາຈານສັນໂຍເພິ່ນຖວາຍກໍໄດ້ ພະອາຈານ. ອໍ ຢູ່ນຳເພິ່ນເນາະ. ໂດຍ. ແຕ່ເພິ່ນແບບຢາກໄດ້ບຸນຈັ່ງຊີ້ນະຄັບນະ. ແຕ່ວ່າບໍ່ມີສິດວ່າຊັ້ນຊະ ເພິ່ນໃຫ້ກໍໄດ້ ເພິ່ນບໍ່ໃຫ້. ເຮົາບໍ່ສາມາດຮັບ ເພິ່ນແບ່ງໃຫ້ເຮົາໂດຍຕົງບໍ່ໄດ້. ໂອ້ ບໍ່ໄດ້. ເຮົາ ເພິ່ນ ເຂົາເປັນຂອງເພິ່ນແລ້ວເພິ່ນໃຫ້ເຮົາຈັ່ງໄດ້. ເປັນຂອງເພິ່ນ ແມ່ນລະ ເປັນຂອງເພິ່ນ ເພິ່ນມີສິດເລີຍ. ໂອ້ ຫ້າຂໍ້ນີ້ແມ່ນບໍ່ຄັບນະ? ຫ້າຂໍ້. ຮັບກະຖິນແລ້ວຊິໄດ້ຫ້າຂໍ້ນີ້. ໂດຍ ພະອາຈານ. ອານິສົງຂອງພະ ເປັນຄວາມສະດວກທາງພະວິໄນເນາະ. ແມ່ນຄັບ. ບໍ່ແມ່ນ ບໍ່ແມ່ນບຸນແມ່ນບໍ່? ບໍ່ແມ່ນຄັບ. ບໍ່ແມ່ນບຸນ ເປັນຄວາມສະດວກພະວິໄນ ໃຫ້ພະວິໄນນີ້ໃຊ້ພະ ໝາຍຄວາມວ່າພະນີ້ຈະເຮັດໃຫ້ຢູ່ງ່າຍຂຶ້ນນະ. ວິໄນບາງຂໍ້ນີ້ມັນເຄັ່ງ ກໍເຮັດໃຫ້ມັນຍານຂຶ້ນໜ້ອຍໜຶ່ງ ເບົາຂຶ້ນໜ້ອຍໜຶ່ງຊີ້ນະ. ເອົາ ບັດນີ້ນີ້ ພະໄດ້ອານິສົງຫ້າແລ້ວ ບັດນີ້ໂຍມຜູ້ຖວາຍເດ ບັດນີ້ ອາຈານຕົ້ນ ໂຍມຖວາຍແລ້ວຈະໄດ້ຫຍັງຄັບນະ? ໂອ້ ອັນນີ້ອານິສົງຂອງໂຍມ ຫຼືວ່າອານິສົງຂອງເຈົ້າພາບເນາະ? ເຈົ້າພາບຂ້ານ້ອຍ. ໂອ້ ຂ້ານ້ອຍລໍຖ້າຕອບຄຳຖາມນີ້ມານານແລ້ວຂ້ານ້ອຍ. ນີ້ໆ ຢາກໃຫ້ຕອບຢູ່ຂ້ານ້ອຍ. ຂ້ານ້ອຍມັກຕອບແບບນີ້ຂ້ານ້ອຍ. ເຈົ້າພາບກໍນັ່ງຢູ່ທາງໜ້ານີ້ຂ້ານ້ອຍ. ອັນແມ່ນຜູ້ໃດເປັນເຈົ້າພາບປີນີ້? ອາຈານອາພອນສະຫວັນຂ້ານ້ອຍ. ອ້າວ ຈັ່ງຊີ້ພວກດຽວກັນນີ້ນະ. ໂດຍ ແລ້ວກະແມ່ແອ ແມ່ທອງ ຍາດໂຍມໄວຍາວັດຈະກອນວັດເພິ່ນຂ້ານ້ອຍ. ແມ່ນເບິດບໍ່ນີ້? ແມ່ນເບິດ. ນັ່ງຢູ່ນີ້ແມ່ນເບິດບໍ່ນີ້? ນັ່ງທາງໜ້ານີ້ແມ່ນເບິດຂ້ານ້ອຍ. ອາຈານເວົ້າໃຫ້ດີໆເດ້. ໂດຍ. ເວົ້າໃຫ້ດີໆເດ້. ໂດຍ. ພວກດຽວກັນເດ້. ຄັນບໍ່ດີຂ້ານ້ອຍ. ເອົາ ບໍ່ດີເຂົາກໍບໍ່ສັດທາແລ້ວ. ພວກດຽວກັນເດ້ນີ້ນະ. ໂດຍ ອໍ ຄັນຊັ້ນກໍຊິເວົ້າໃຫ້ດີໆເນາະ. ອານິສົງຂອງຜູ້ຖວາຍກະຖິນນີ້ ເປັນເຈົ້າພາບຖວາຍກະຖິນນີ້ ອານິສົງຫຼັກໆທີ່ຈະໄດ້ໂດຍຕົງເລີຍຂ້ານ້ອຍ. ໄດ້ໂດຍຕົງເລີຍແມ່ນບໍ່? ໂດຍ ທຳໃຫ້ເປັນຄົນມີຜິວພັນວັນນະງົດງາມ. ຄັນຜູ້ຊາຍກໍໜ້າຕາດີຂ້ານ້ອຍ ຮູບຫຼໍ່ໜ້າຕາດີ ຜິວງາມ ລວຍຊີ້ຫວາ. ອັນນີ້ກໍຂຶ້ນຢູ່ກັບທານແຫຼະ. ອໍ ຮູບຫຼໍ່ກ່ອນເນາະ. ແຕ່ວ່າກໍ ໂອ້ຍ ພໍ່ກໍຕ້ອງລວຍແຫຼະຂ້ານ້ອຍ ເພາະເຮັດບຸນມາປານນີ້ຂ້ານ້ອຍ. ກໍບໍ່ແນ່ເດ້. ຄັນເປັນຜູ້ຍິງກໍເກີດມາເປັນຄົນຈົບຄົນງາມຂ້ານ້ອຍ ຜິວພັນລະອຽດຂາວງາມຂ້ານ້ອຍ. ຜ້ານີ້ນະ ອານິສົງຂອງຜູ້ຖວາຍນະຂ້ານ້ອຍ. ມາຖວາຍຜ້າກະຖິນນີ້ນະ. ໂດຍ ຖວາຍຜ້າກະຖິນນີ້. ໂອ້ ເພາະວ່າພະພຸດທະເຈົ້າຕັດໄວ້ເດ້ຂ້ານ້ອຍ ຢູ່ໃນກິນທາທາສູດບອກວ່າ ຜູ້ໃຫ້ຜ້ານີ້ຊື່ວ່າໃຫ້ວັນນະ ວັນນະກໍຄືຜິວພັນຂ້ານ້ອຍ. ແມ່ນຂ້ານ້ອຍ. ອານິສົງກໍຈະຕ້ອງທຳໃຫ້ເປັນຄົນທີ່ມີຜິວພັນວັນນະງົດງາມ ງົດງາມ ຈົບງາມຂ້ານ້ອຍ. ສະແດງວ່າຄົນທີ່ງາມໆກໍພວກຖວາຍຜ້ານີ້ແມ່ນບໍ່? ສ່ວນໜຶ່ງກໍຖວາຍຜ້າ. ໂອ້. ອີກສ່ວນໜຶ່ງກໍອາດຈະເຮັດບຸນໃນດ້ານອື່ນໆມາ. ດ້ານຄວາມສະອາດເນາະ. ດ້ານຄວາມສະອາດ ດ້ານຮັກສາສິນແມ່ນບໍ່? ຮັກສາສິນ ຫຼືວ່າເປັນຄົນບໍ່ມັກໂກດຂ້ານ້ອຍ. ໂອ້ ມີ ຈະເລີນເມດຕາຫຼາຍ ມີຫຼາຍປະເດັນຢູ່ຊັ້ນນະ. ໂດຍ ເປັນຄົນຈິດໃຈດີນະຂ້ານ້ອຍ ບໍ່ຄຽດ ໂດຍ ບໍ່ຫງຸດຫງິດນີ້ນະຂ້ານ້ອຍ. ຄັນຜູ້ໃດຫງຸດຫງິດງ່າຍ ຄຽດງ່າຍ ເວົ້ານັ້ນນີ້ກໍຄຽດ ງໍລະງອງແງຊີ້ນີ້ກໍຊິບໍ່ງາມເດ້ຂ້ານ້ອຍ. ແມ່ນ ສົ່ງຜົນໃຫ້ບໍ່ງາມ ປັດຈຸບັນກໍບໍ່ງາມ. ເອົາ ຂ້ານ້ອຍ ເອົາຊີ້ຊະ ອາຈານຕົ້ນ ໂດຍ ເຮົາລອງເບິ່ງປັດຈຸບັນນີ້ເປັນຈັ່ງໃດ ລະຫວ່າງຄົນມີເສື້ອຜ້າງາມກັບບໍ່ງາມນີ້ມັນຕ່າງກັນບໍ່? ເຮົາເບິ່ງນີ້ນະ. ຕ່າງຂ້ານ້ອຍ. ບໍ່ງາມ ແຕ່ວ່າໃສ່ເສື້ອຜ້າງາມເປັນຈັ່ງໃດ? ບໍ່ງາມ ແຕ່ໃສ່ເສື້ອຜ້າງາມ ກໍດູດີຂ້ານ້ອຍ. ດູດີເນາະ. ດູດີ. ບາດທີນີ້ໜ້າຕາງາມຢູ່ ແຕ່ວ່າໃສ່ເສື້ອຜ້າຂີ້ໄລ່ ມັນກໍດຣອບລົງເດ້. ລົດລົງ ເກຣດລົດລົງ. ໂດຍ ເພາະວ່າຜ້ານີ້ມັນເປັນເຄື່ອງປະດັບ. ປະດັບເນາະ. ຄັນບໍ່ໃສ່ຜ້ານີ້ກໍໜ້າກຽດ ບໍ່ງາມຂ້ານ້ອຍ. ອັນນີ້ບໍ່ ເຂົາເຈົ້າເວົ້າໄກ່ງາມເພາະຂົນ ຄົນງາມເພາະແຕ່ງ ແມ່ນໆບໍ່ນີ້? ແມ່ນຂ້ານ້ອຍ. ແມ່ນເລີຍ. ໂອ້ໂຫ. ປັດຈຸບັນນີ້ກໍໄກ່ງາມເພາະຂົນ ຄົນງາມເພາະສັນຍະກຳນຳອີກຂ້ານ້ອຍ. ສັນຍະກຳ ເອົາ ກໍແຕ່ງຫັ້ນເລີຍ ໄປເວົ້າຫຼາຍແນວຫຼາຍ ເຂົ້າໃຈຍາກ. ໂດຍ. ຄົນງາມເພາະແຕ່ງ ອັນດຽວກັນນັ້ນແຫຼະ. ເພາະສະນັ້ນນີ້ ພໍໄດ້ ພໍໃຫ້ເຄື່ອງປະດັບໃຫ້ຫຍັງນີ້ ມັນສົ່ງຜົນໃຫ້ງາມຂ້ານ້ອຍ. ອາຈານຕົ້ນ ຍັງບໍ່ທັນຈົບຂ້ານ້ອຍ. ໂດຍ. ບາດນີ້ນີ້ ນອກຈາກເສື້ອຜ້າ ເຄື່ອງປະດັບແມ່ນບໍ່? ເຄື່ອງປະດັບ ໄດ້ນຳບໍ່? ໄດ້ຂ້ານ້ອຍ. ເອົ້າ ເຄື່ອງປະດັບອີ່ຫຍັງແດ່? ເຄື່ອງປະດັບນີ້ກໍ ຫ້ວຍ ສົ້ງງາມໆ ເສື້ອງາມໆ ສ້ອຍແຫວນໝູ່ນີ້ ສ້ອຍແຫວນງາມໆ ສິ້ນງາມໆ ຜ້າງາມໆ ໂອ້ ຫຼືວ່າຊຸດງາມໆ ຂ້ານ້ອຍ. ຖ້າໃນຄັ້ງພຸດທະການນີ້ ໂອ້ ເຄື່ອງປະດັບມະຫາລາດາປາສາດຂ້ານ້ອຍ ເປັນເຄື່ອງປະດັບທີ່ປະດັບດ້ວຍເພັດນິນຈິນດາ ພວກດ້າຍພວກນີ້ກໍເຮັດດ້ວຍທອງຄຳຂ້ານ້ອຍ. ໂອ້ ດ້າຍຄຳ. ມີສາມຄົນເທົ່ານັ້ນໃນຄັ້ງພຸດທະການທີ່ໄດ້ຂ້ານ້ອຍ. ມີນາງວິສາຂາ ມີນາງມັນລິກາ ພັນລະຍາຂອງພັນທຸລະເສນາບໍດີ ມີລູກສາວຂອງເສດຖີຢູ່ເມືອງພາລານະສີຂ້ານ້ອຍ. ສາມຄົນເທົ່ານີ້. ສາມຄົນຂ້ານ້ອຍ. ໂອ້ ແຕ່ວ່າຄັນຜູ້ໃດໄດ້ຖວາຍນີ້ຈະມີສິດໄດ້ຢູ່ຂ້ານ້ອຍ ໃນຊາດໜ້າ ແລະກໍຊາດຕໍ່ໆໄປນີ້. ແລ້ວບັດນີ້ອັນພວກທີ່ໄດ້ມົງກຸດນາງງາມ ອັນພວກອັນປະກວດຊະນະນີ້ເປັນຈັ່ງໃດ ແມ່ນພວກນີ້ບໍ່? ອໍ ກະແມ່ນຢູ່ເດ້ຂ້ານ້ອຍ ອານິສົງຂອງການຖວາຍຜ້າສ່ວນໜຶ່ງຂ້ານ້ອຍ ແຕ່ມັນກໍບໍ່ແມ່ນວ່າທັງໝົດຂ້ານ້ອຍ. ແຕ່ວ່າ ເວົ້າຊະວ່າມີສ່ວນວ່າຊະໄປເນາະ. ມີສ່ວນ ມີສ່ວນໄດ້ ມີສ່ວນ. ແລ້ວກໍຄົນທີ່ມີຕຳແໜ່ງ ເຊັ່ນວ່າເປັນເມຍພະລາຊາ ເປັນເມຍຂອງເສດຖີ ເປັນເມຍຂອງເຈົ້າຂອງນາຍ ທີ່ກໍມີສ່ວນບໍ່ ຫຼືວ່າຈັ່ງໃດ? ມີສ່ວນຂ້ານ້ອຍ. ໂອ້ ຂ້ານ້ອຍນີ້ນະອາຈານ. ໂດຍ. ຂ້ານ້ອຍເປັນຄົນມັກອ່ານໜັງສືເນາະ ແລ້ວກໍອ່ານໜັງສືບໍ່ເລືອກ. ໂດຍ. ປາກົດວ່າພວກເມຍເສດຖີ ເມຍຄົນ ເມຍເຈົ້າເມຍນາຍ ເສື້ອຜ້າເຂົາເຈົ້າຂ້ານ້ອຍ. ໂດຍ. ຫຼາຍສິບຕູ້ ມີແຕ່ແບຣນເນມທັງນັ້ນເລີຍ. ໂດຍ. ອາຈານຮູ້ແບຣນເນມບໍ່? ຮູ້ຈັກຢູ່ຂ້ານ້ອຍ. ອ້າວ. ໂອ້ ເປັນຈັ່ງໃດ? ຂ້ານ້ອຍຢູ່ວັດປ່າກໍພໍຮູ້ຢູ່ຂ້ານ້ອຍ. ໂອ້ ແລ້ວບັດນີ້ນະອາຈານ. ໂດຍ. ເກີບບັດນີ້. ໂດຍ. ຫຼາຍຮ້ອຍຄູ່ ຄູ່ແພງໆທັງນັ້ນເລີຍ. ແມ່ນຂ້ານ້ອຍ. ແລ້ວກໍສ້ອຍເຄື່ອງປະດັບຫຼາຍຕູ້ ອັນນີ້ກ່ຽວບໍ່? ກ່ຽວຂ້ານ້ອຍ. ກ່ຽວແມ່ນບໍ່? ໂດຍ. ສະນັ້ນຜູ້ໃດຢາກໄດ້ແບບນີ້ຕ້ອງ ເປັນເຈົ້າພາບກະຖິນ. ເຈົ້າພາບກະຖິນ ບໍ່ຜິດຫວັງ. ໂດຍ ແມ່ນແຫຼະ. ເກີດມາແລ້ວຮູບຊົ່ວຕົວດຳນີ້ ສະແດງວ່າບໍ່ໄດ້ເຮັດບຸນກະຖິນ. ໂດຍ. ເອົາແລ້ວບາດ ເອົາຕໍ່ ອັນນີ້ເປັນອານິສົງໂດຍຕົງ ແຕ່ວ່າການຍັງມີຂໍ້ອື່ນໆອີກ. ເອົາ ນິມົນແລ້ວ. ໂດຍ. ໃຫ້ເຂົາອອກຕົນໂຍມໄດ້ຟັງໃຫ້ເບິດແຫຼະ. ການໄລ່ຕາມກິລິຍາອາການ ໂດຍ ຢ່າງເຊັ່ນວ່າເປັນເຈົ້າພາບກະຖິນນີ້ ພໍພະຮັບແລ້ວກໍຈະທຳໃຫ້ພະນີ້ສະດວກສະບາຍ ຫຼຸດຜ່ອນລົງໃນດ້ານວິໄນ. ຜູ້ຖວາຍກໍຈະສະດວກສະບາຍຂະນ້ອຍ. ໂອ້ ມັນວ່າເຮົາເຮັດຈັ່ງໃດກໍໄດ້ຈັ່ງຊັ້ນ. ໂດຍ ມັນກໍຈະ ອານິສົງກໍຕີສະທ້ອນຍ້ອນກັບຂະນ້ອຍ. ໂອ້ ມັນເປັນແຄ່ເງົາເນາະ. ໂດຍ ເງົາເນັ້ນເງົາໜາເນາະ ໃນກະຈົກ ໂດຍ ໃນແວ່ນເນາະ. ມັນເໝືອນກັບວ່າເຮົາໄປດ່າເຂົາ ເຂົາດ່າເຮົາຄືນຈັ່ງຊີ້ນະຂະນ້ອຍ. ເຮົາເວົ້າດີກັບເຂົາ ເຂົາກໍເວົ້າດີເຮົາຄືນຈັ່ງຊີ້ນະຂະນ້ອຍ. ເຮັດດີໄດ້ດີ ເຮັດຊົ່ວໄດ້ຊົ່ວນັ້ນເອງເນາະ. ໂດຍ ອຳນວຍຄວາມສະດວກໃຫ້ຄູບາອາຈານໄດ້ເດີນທາງສະດວກ ເຮົາກໍຈະໄດ້ຮັບຄວາມສະດວກ. ສະດວກແບບໃດແດ່ອາຈານ? ເດີນທາງສະດວກສະບາຍ ຫົນທາງກໍສະດວກສະບາຍ ຫຼືວ່າເດີນທາງກໍບໍ່ຕິດຂັດຫັ້ນນະຂະນ້ອຍ. ໂດຍ ບໍ່ມີແນວຂັດຂ້ອງ. ບໍ່ມີແນວຂັດຂ້ອງ ລົດບໍ່ຂ້ອງບໍ່ຄາຈັ່ງຊີ້ນະຂະນ້ອຍ. ລົດບໍ່ຕາຍ ບໍ່ມີອຸບັດຕິເຫດວ່າຊັ້ນຊະ. ໂດຍ ໄປສະດວກສະບາຍ ຄືວ່າບໍ່ມີດ່ານເຂົາລັດ ບໍ່ມີເຂົາຫ້າມຈັ່ງຊີ້ນະຂະນ້ອຍ. ໄປໄດ້ແບບບໍ່ມີອຸປະສັກເລີຍນະຂະນ້ອຍ. ໂດຍ ໂດຍ ໂດຍ. ຫຼືວ່າເຮັດຫຍັງທຳຫຍັງກໍສະດວກສະບາຍ. ສຳເລັດເບິດ. ສຳເລັດ. ເຮັດທຸລະກິດການງານກໍບໍ່ມີອຸປະສັກຂັດຂ້ອງຂະນ້ອຍ. ໂອ້ ສະດວກສະບາຍ ບໍ່ມີໂກງ ບໍ່ມີຫຍັງເນາະ. ໂດຍ ເດີນແລ່ນແມ່ນສະດວກທຸກຢ່າງເນາະ. ໂດຍ. ໂອ້ ນີ້ ອັນນີ້ຖືວ່າ ເປັນອານິສົງອີກປະການໜຶ່ງ. ອ້າວ ສາທຸ. ໂດຍ ແລ້ວກໍຍັງມີຂໍ້ອື່ນໆອີກຂະນ້ອຍ. ເອົາ ຍົກຕົວຢ່າງ. ພໍເມື່ອໄດ້ຮັບອານິສົງກະຖິນແລ້ວ ພະນີ້ກໍຈະຕ້ອງສາມັກຄີກັນມາຊ່ອຍກັນເຮັດຜ້າຈີວອນ ເໝືອນທີ່ພະອາຈານໄດ້ອະທິບາຍໄປ. ໂດຍ ໂດຍ ໂດຍ. ທຳໃຫ້ພະນີ້ສະໝັກສະໝານສາມັກຄີກັນ ຄວາມສະໝັກສະໝານສາມັກຄີກັນ. ເອົາ ແຕ່ກ່ອນບໍ່ສາມັກຄີຫວາ ຢູ່ໃຜຢູ່ມັນຫວາ. ບາງເທື່ອເພິ່ນກໍຜິດກັນກໍມີເດ້. ໂອ້ ພະກໍຜິດກັນ. ຢູ່ວັດດຽວກັນຜິດກັນ. ເປັນຕາອາຍເນາະ. ໂດຍ ແຕ່ພໍບັດນີ້ໄດ້ຮັບຜ້າກະຖິນແລ້ວ ຈຳເປັນຕ້ອງໄດ້ລົງມາເຮັດວຽກເຮັດງານຊ່ວຍກັນໄດ໋ຂະນ້ອຍ. ຢ່າງເຊັ່ນວ່າ ຖ້າບໍ່ມາ ປັບອາບັດເປັນອາບັດ. ປັບອາບັດເລີຍ. ຕ້ອງມາຊ່ອຍກັນ. ພໍມາຊ່ອຍກັນ ບັດນີ້ເຮັດວຽກເຮັດງານນຳກັນ ເອົ້າ ທ່ານ ຈັບ ຈັບ ຈັບນີ້ເນາະ ຈັບ ຈັບເດີ ເອົ້າ ທ່ານ ອັນໂຕນີ້ແດ່ ຊ່ອຍຕັດແດ່. ໂດຍ ຄັນບໍ່ຊ່ອຍກັນ ບັດນີ້ຄັນບໍ່ຊ່ອຍກັນ ງານກໍບໍ່ສຳເລັດ ຫຼືວ່າແລ້ວຊ້າຈັ່ງຊີ້ນະຂະນ້ອຍ. ຄ້າຍໆຖືກບັງຄັບເນາະ. ໂດຍ ກໍຈຳເປັນຕ້ອງເຮັດ ພໍເຮັດໄປເຮັດມາກໍເອົາ ເກີດຄວາມຮັກແພງກັນບັດນີ້. ຢ່າງຕົ້ນຂະນ້ອຍຮູ້ເລີຍເດ້. ໂດຍ ຄົນໄດ້ຜິດກັນນີ້ຕ້ອງຈັບ ຈັບມາເຮັດວຽກ ເຮັດວຽກນຳກັນໂລດ. ແມ່ນໆໆ. ວິທີພຸດທະເຈົ້າເນາະນີ້ເນາະ. ໂດຍ. ສາທຸ. ຕ້ອງຈັບມາເຮັດວຽກຊ່ອຍກັນ ກໍຊິໄດ້ຖືກັນ ປັບກັນເນາະ. ໂດຍ. ຈູນເຂົ້າກັນ. ພໍເຮັດໃຫ້ເພິ່ນໄດ້ສະໝັກສະໝານສາມັກຄີກັນ ຍາດໂຍມກໍຈະມີແຕ່ຄວາມສະໝັກສະໝານສາມັກຄີກັນ. ໂອ້. ບໍ່ແຕກແຍກຈາກໝູ່ມິດຍາດຕິພີ່ນ້ອງ ຫຼືວ່າຄອບຄົວກໍບໍ່ແຕກແຍກ ສະໝັກສະໝານສາມັກຄີປອງດອງກັນຂະນ້ອຍ. ອັນຄອບຄົວທີ່ຢູ່ນຳກັນຈົນຮອດເຖົ້າຮອດແກ່ຮອດຕາຍ ກໍແມ່ນພວກນີ້ແຫຼະເນາະ. ກໍມີສ່ວນຂະນ້ອຍ ມີສ່ວນຂະນ້ອຍ. ແລ້ວກໍຮັກແພງກັນດີບໍ່? ຮັກແພງກັນດີຂະນ້ອຍ. ໂອ້ ຜາສຸກເນາະ. ບໍ່ຄ່ອຍຖຽງກັນຂະນ້ອຍ. ມີຄວາມສຸກ. ມີຄວາມສຸກ. ເອີ້ນວ່າຈັ່ງຊີ້ໄດ້ບໍ່? ຄອບຄົວສົມບູນ. ຄອບຄົວສົມບູນ ຫຼືວ່າຄອບຄົວອົບອຸ່ນ. ແມ່ນຂະນ້ອຍ. ຈັ່ງຊີ້ເລີຍ. ບາດທີນີ້ ຂໍ້ຕໍ່ມາບາດນີ້ຂະນ້ອຍ ຈະທຳໃຫ້ເປັນຄົນທີ່ສົມປະສົງຕາມຄວາມປາດຖະໜາຂະນ້ອຍ. ເຮັດອີ່ຫຍັງປາດຖະໜາຫຍັງຈະໄດ້ເບິດທຸກຢ່າງ. ໄດ້. ຄືເປັນຈັ່ງຊັ້ນຂະນ້ອຍ? ເພາະວ່າການຖວາຍທານຕາມການນີ້ ກະຖິນນີ້ເປັນກາລະທານ. ກາລະທານ. ກາລະທານຖວາຍ. ມີເວລາດົນປານໃດ? ຫຼັງຈາກພັນສາໄປແລ້ວ 1 ເດືອນ. ເດືອນດຽວເທົ່ານັ້ນ. ໂດຍ. ນີ້ວັນທີ 5. ປີໜຶ່ງບໍ່ຂະນ້ອຍ? ປີໜຶ່ງຂະນ້ອຍ. ໂອ້. ວັນທີ 5 ນີ້ກໍຈະໝົດເຂດແລ້ວນີ້ຂະນ້ອຍ. ໝົດເຂດ. ໝົດເຂດແລ້ວ ຕໍ່ໄປກໍບໍ່ແມ່ນກະຖິນແລ້ວຂະນ້ອຍ. ບໍ່ແມ່ນແລ້ວເນາະ. ໂດຍ. ເພາະສະນັ້ນ ຖືກເວລານີ້ບີບແມ່ນບໍ່? ແມ່ນ. ຂີດເສັ້ນໄວ້ເນາະ. ໂດຍ. ເອົ້າ ບັດນີ້ເປັນຈັ່ງໃດອານິສົງ? ເປັນກາລະທານອານິສົງ. ບັດນີ້ເພິ່ນ ພະພຸດທະເຈົ້າຕັດໄວ້ຢູ່ໃນສັບປຸລິສະທານະສູດ ວ່າບຸກຄົນທີ່ຖວາຍທານຕາມການນີ້ຈະໄດ້ສຳເລັດຕາມຄວາມປາດຖະໜາ. ໂດຍ. ເພາະວ່າການໃຫ້ທານຕາມການນີ້ ຢ່າງເຊັ່ນ ການເວລານີ້ເພິ່ນຕ້ອງການສິ່ງນີ້ ແລ້ວເຮົາກໍໃຫ້ຕາມຄວາມຕ້ອງການ. ໃຫ້ຜ້ານີ້ເນາະ. ໂດຍ. ການນີ້ເພິ່ນຕ້ອງການຜ້າ ເຂົານິຍົມຖວາຍຜ້າ ກໍຖວາຍຜ້າ. ບາດທີນີ້ເຮົາກໍປາດຖະໜາອັນໃດກໍຈະໄດ້ຕາມຄວາມປາດຖະໜາ. ຂ້ານ້ອຍຢາກຖາມອາຈານຕົ້ນຕໍ່ໄປວ່າ ໂດຍ ພະຕ້ອງການຫຼາຍທີ່ສຸດຄືຫຍັງ? ສ່ວນຫຼາຍກໍຈະເປັນບໍລິຂານນີ້ ພວກ ຈີວອນນີ້ເນາະ. ໂດຍ. ມັນໃຊ້ດຸໃຊ້ປະຈຳແມ່ນບໍ່ຂະນ້ອຍ? ມັນນຸ່ງຊຸມື້ຂະນ້ອຍ. ຊຸມື້ມັນກໍຂາດຊຸນຳແມ່ນບໍ່? ແມ່ນຂະນ້ອຍ. ມັນບໍ່ມີເຄື່ອງປະດັບຢ່າງອື່ນເດ້ຂະນ້ອຍ. ຢ່າໄປຊື້ມົ້ວໆໃຫ້ພະເດ້. ໂດຍ. ຈີວອນພວກນີ້ຕ້ອງສຳຄັນເດ້. ໂດຍ. ເບິ່ງໃຫ້ດີເດ້. ສະນັ້ນພະນີ້ໄດ້ຜ້ານີ້ຍິ້ມເລີຍເນາະ. ຍິ້ມເລີຍ ຜ້າງາມນີ້ ໂອ້ ຍິ້ມ. ໂອ້. ຢ່າງເຊັ່ນ ມີຕົວຢ່າງເດ້ຂະນ້ອຍ. ເອົາ ລອງວ່າ. ພະຕິດສະນີ້ ໂຍມເອື້ອຍເພິ່ນຖວາຍຜ້າ ໂອ້ຍ ຜ້າດີໆງາມໆ ເພິ່ນກໍໃຫ້ໂຍມເອື້ອຍໄປຫຍິບໄປຕັດມາ ແລ້ວກໍຊັກໄວ້ຕາກໄວ້ ໂອ້ຍ ມື້ອື່ນນີ້ຊິໄດ້ໃສ່ຜ້າງາມ ແລ້ວກໍ ໂອ້ ຍິນດີພໍໃຈໃນຜ້າງາມຫັ້ນນະຂະນ້ອຍ. ໂດຍ. ພໍຕອນແລງເພິ່ນບັດອາຫານບໍ່ຍ່ອຍ ບັດນີ້ເພິ່ນກໍເລີຍມໍລະນະພາບ ແຕ່ວ່າດ້ວຍຄວາມທີ່ຈິດໃຈໄປແບບຂ້ອງຢູ່ຫັ້ນ ກໍເລີຍຕາຍໄປເກີດເປັນເລນ. ແຕ່ວ່າເປັນຫຍັງຄືເພິ່ນຄືແບບຈັ່ງຊັ້ນ? ເພາະວ່າຜ້ານີ້ມັນເປັນສິ່ງສຳຄັນທີ່ສຸດຂອງພະ. ແນວອື່ນນີ້ຊື່ໆເນາະ ແຕ່ຜ້ານີ້ສຳຄັນເນາະ ເພາະມັນນຸ່ງໂຊແມ່ນບໍ່ຄັນ? ໂດຍ. ໂອ້ ຂ້ານ້ອຍວ່າບໍ່ແມ່ນແຕ່ຜ້າດອກ. ອີ່ຫຍັງແດ່? ແມ່ອອກກໍຄືກັນເດ້. ໂດຍ. ຖ້າໄດ້ຜ້າງາມໆ ໃສ່ເສື້ອງາມໆ ຊຸດ ຈະຢາກຍື່ນໂຊຄືກັນເດ້. ແມ່ນບໍ່ຄັນນະ? ແມ່ນໆໆ. ຄັນນະວ່າຊີ້ບໍ່ເປັນຄວາມປາດຖະໜາຂອງຄົນທັງໂລກ. ແມ່ນໆ. ເລື່ອງນີ້ສຳຄັນແຮງ ເນາະ ຖືວ່າສຳຄັນເດ້. ຄືຍາດໂຍມນີ້ ຜ້າເຕັມຕູ້ແລ້ວກໍຍັງວ່າຜ້າບໍ່ຄ່ອຍມີໃສ່ ແລ້ວບໍ່ທັນສະໄໝ ບໍ່ທັນສະໄໝ ປ່ຽນເລື້ອຍຂະນ້ອຍ ໝາຍຄວາມວ່າ ເງິນໄປນຳຜ້ານີ້ ໂອ້ຍ ຫຼາຍລ້ານ ເປັນ ປັດໄຈໜຶ່ງໃນປັດໄຈສີ່ທີ່ສຳຄັນເນາະ ໂດຍ ຂາດບໍ່ໄດ້ເນາະ ໂດຍ ຜູ້ໃດຖວາຍຜ້າແລ້ວກໍຖືວ່າເຮັດຫຍັງກໍສຳເລັດ ປາດຖະໜາຫຍັງກໍໄດ້ແມ່ນບໍ່? ຜູ້ໃດຢາກຈະສຳເລັດກໍ ອາຈານຕົ້ນ ຖວາຍທານ ໂດຍ ມີເລື່ອງເລົ່າເດ້ຂະນ້ອຍ ໂດຍ ພະພຸດທະເຈົ້າເຮົານີ້ ນິມົນພະອາຈານ ຕອນເພິ່ນຈະປາດຖະໜາເປັນພະພຸດທະເຈົ້າ ໂດຍ ເພິ່ນໄດ້ເອົາຜ້າຂະນ້ອຍໄປຖວາຍພະ ພະອົງນັ້ນຜ້າຂາດຂະນ້ອຍ ໂດຍ ໜ້າຈະເປັນພະອະລະຫັນນະອົງນີ້ນະ ໂດຍ ແລ້ວຜ້າຂາດເພິ່ນກໍໄປກຸມຕາບຢູ່ຂະນ້ອຍ ບັດນີ້ພະໂພທິສັດນັ້ນນະ ເປັນໂຍມເນາະ ໄປເຫັນພະກໍເລີຍຖວາຍຜ້າ ໃຫ້ເພິ່ນເອົາໄປຕາບ ໄປຫຍິບ ແລ້ວກໍຫຼັງຈາກເອົາໃຫ້ແລ້ວ ພະເພິ່ນກໍນຸ່ງ ພະໂພທິສັດນີ້ເຫັນນະ ບໍ່ທັນເປັນພະໂພທິສັດດອກຕອນນັ້ນນະ ໂດຍ ເຫັນແລ້ວກໍເກີດຄວາມຊອບອົກຊອບໃຈຍິນດີ ແລ້ວກໍ ໂດຍ ວ່າ ຖ້າເຮົາໄດ້ນຸ່ງຜ້າແນວນີ້ເນາະ ຄືຊິດີເນາະ ໂດຍ ແລ້ວກໍເລີຍໄປອີກຂະນ້ອຍ ຕະເລີດຕະເລີດ ຖ້າເຮົາປາດຖະໜາເປັນພຸດທະເຈົ້າ ຈະບໍ່ດີບໍ່? ກໍເລີຍປາດຖະໜາເປັນພຸດທະເຈົ້າຕັ້ງແຕ່ມື້ນັ້ນຂະນ້ອຍ ໂອ້ ຍ້ອນ ແລ້ວສຳເລັດບໍ່ຂະນ້ອຍ? ສຳເລັດເດ້ ສຳເລັດ ອົງເຮົານີ້ເດ້ ອົງປັດຈຸບັນນີ້ເດ້ ໂອ້ ສະແດງວ່າບໍ່ແມ່ນທຳມະດາ ບໍ່ທຳມະດາຂະນ້ອຍ ບໍ່ທຳມະດາເລື່ອງຜ້ານີ້ນະ ໂດຍ ແຕ່ວ່າສຳຄັນຫຼາຍ ປາດຖະໜາເປັນພຸດທະເຈົ້າຍັງໄດ້ເລີຍເນາະ ໂດຍ ໂອ້ຍ ຈະໄປວ່າຕຳແໜ່ງອື່ນເນາະ ໂດຍ ເອົາລະແມ່ອອກເອີຍ ບາດນີ້ນະ ສົມມຸດວ່າຈັ່ງຊີ້ຂະນ້ອຍ ໂດຍ ຖວາຍຜ້າໄປແລ້ວຈະເປັນປັດໄຈໄດ້ບັນລຸທຳໄດ້ບໍ່? ໄດ້ຂະນ້ອຍ ຍັງບໍ່ທັນເວົ້າຊື່ໆແມ່ນບໍ່ນີ້? ໂດຍ ເອົານິມົນຊະຂະນ້ອຍ ບາດທີນີ້ເນາະ ຂໍ້ອື່ນໆ ໂອ້ ພໍເມື່ອຈັດງານກະຖິນຂຶ້ນມາ ແລ້ວກະຜູ້ເຈົ້າພາບເຈົ້າສັດທານີ້ກໍບໍ່ໄດ້ເຮັດຜູ້ດຽວຂະນ້ອຍ ຊວນບໍ່? ຄືພະອາຈານນະຄອນສະຫວັນນີ້ແຫຼະຂະນ້ອຍ ຊວນຄົນບໍ່? ໂດຍ ກໍຊວນຂະນ້ອຍ ຂະນ້ອຍກໍ ໂອ້ ກໍຕັ້ງທ່າຊິມານຳແຫຼະ ສະແດງວ່າອາຈານ ຊັກຊວນຍາດໂຍມ ແມ້ແຕ່ຂະນ້ອຍເດ້ ເປັນບໍລິວານ ໂດຍ ພະອາຈານກໍຍັງມາ ເປັນບໍລິວານອາຈານນະຄອນສະຫວັນເດ້ ໂດຍ ນີ້ນະ ໂດຍ ພວກເຮົາທັງໝົດນີ້ມານີ້ເປັນບໍລິວານລາວເດ້ ໂດຍ ພໍຊັກຊວນກັນມາ ທຸກຄົນກໍມາຮ່ວມບຸນນຳກັນ ພະພຸດທະເຈົ້າວ່າ ບຸກຄົນໃດຖວາຍທານໂດຍຕົນເອງ ແລະກໍຊັກຊວນຄົນອື່ນ ຈະໄດ້ໂພຄະຊັບ ແລະກໍໄດ້ບໍລິວານ ບໍລິວານ ບໍລິວານ ສະແດງວ່າພວກເປັນເຈົ້າເປັນນາຍນີ້ກໍແມ່ນພວກນີ້ແຫຼະເນາະ ໂດຍ ມີບໍລິວານຫຼາຍໆ ເປັນເສດຖີ ເປັນພະລາຊາແນວເນາະ ຄົນທັງບ້ານທັງເມືອງເປັນບໍລິວານນີ້ ຊິແມ່ນພວກນີ້ເນາະ ແມ່ນ ຂະນ້ອຍເຮັດບຸນເຮັດກຸສົນ ແລ້ວກໍຊັກຊວນຄົນອື່ນນຳ ແລ້ວຈັ່ງໃດກໍຢ່າລືມກັນເດ້ເນາະ ອາຈານພອນສະຫວັນເນາະ ໂດຍ ບໍລິວານຫຼາຍ ເອົາ ໄດ້ບໍລິວານເນາະ ດີຂະນ້ອຍ ເຮັດຫຍັງທຳຫຍັງກໍສະດວກສະບາຍ ມີຄົນຊ່ອຍເຫຼືອ ໄປໃສມາໃສກໍບໍ່ຕາຍນະ ຂະນ້ອຍຮູ້ຈັກຄົນໝົດຊີ້ນະ ຂະນ້ອຍ ໂອ້ ມີຄົນຮັກເນາະ ໂດຍ ທົ່ວບ້ານທົ່ວເມືອງແມ່ນບໍ່? ທົ່ວບ້ານທົ່ວເມືອງມີຄົນຮູ້ຈັກຫຼາຍ ດັງຂະນ້ອຍ ວ່າແມ່ນດາລາພຸ້ນແຫຼະ ເປັນເຈົ້າເປັນນາຍ ເກີດຕະກຸນສູງເນາະ ໂດຍ ອັນນີ້ອານິສົງເນາະ ຍັງມີອີກບໍ່ຂະນ້ອຍ? ຍັງມີອີກຂະນ້ອຍ ເອົ້າ ຍັງມີກໍເວົ້າໄປຕິລະ ພໍເພິ່ນຈັດງານແບບນີ້ນະ ຂະນ້ອຍເປັນເຈົ້າພາບກະຖິນ ກໍຈະໄດ້ມີການປະຊຸມກັນນີ້ ກໍນິມົນຄູບາອາຈານມາສະແດງທຳ ມາຟັງທຳດຽວນີ້ນະ ສະແດງທຳນີ້ນະ ໂດຍ ການຟັງທຳນີ້ກໍເປັນເຫດເປັນປັດໄຈໃຫ້ໄດ້ບັນລຸທຳໄດ້ຂະນ້ອຍ ເຮັດໃຫ້ເກີດສະຕິປັນຍາ ເກີດສະຕິເກີດປັນຍາ ແລ້ວກໍບັນລຸທຳແມ່ນບໍ່? ບັນລຸທຳ ໂອ້ ອານິສົງກໍຈະທຳໃຫ້ເປັນຄົນມີສະຕິມີປັນຍາດີຂະນ້ອຍ ສະຫຼຽວສະຫຼາດ ຖ້າຍັງບໍ່ໄດ້ບັນລຸ ເກີດມາຊາດໃດກໍຕ້ອງມີປັນຍາ ມີປັນຍາ ຫຼັກແຫຼມ ຈັ່ງຊີ້ແມ່ ໂດຍ ດຽວຂະນ້ອຍຄິດໄປອີກກ່ອນຂະນ້ອຍ ອາຈານມະຫາໂທນີມີພໍເພີ່ມເຕີມບໍ່ຂະນ້ອຍ ຄິດຊ່ອຍ ໂອ້ຍ ໃຫ້ເພິ່ນຊ່ອຍເດ້ ໂດຍ ບໍ່ ເພິ່ນບໍ່ໄດ້ເວົ້າ ເພິ່ນຊິງ່ວງນອນຢູ່ນີ້ ເອົາ ໃຫ້ເພິ່ນໄດ້ຄິດໄດ້ຊ່ອຍ ເອົາໃຫ້ເພິ່ນຊ່ອຍຂະນ້ອຍ ມີຂໍ້ອື່ນໆເພີ່ມເຕີມບໍ່ຂະນ້ອຍ? ໂອ້ ຟັງມາກໍຫຼາຍຢ່າງເນາະຂະນ້ອຍເນາະ ເປັນຕາຢາກເຮັດແທ້ເນາະກະຖິນເນາະ ສົມພໍອາຈານພອນເພິ່ນເຮັດກະຖິນ ພະອາຈານ ເອົາ ກໍ ອານິສົງມັນຫຼາຍແນວນີ້ເອງ ອາຈານໂທນີເຮັດກໍໄດ້ຕົວະ ຕໍ່ໄປຢ້ານຢູ່ຂະນ້ອຍ ເຫັນອາຈານພອນ ເຮັດ ຊິຊ່ອຍດອກ ກໍໄດ້ຊິຊ່ອຍ ໂອ້ ຟັງມາກໍມີຫຼາຍຂໍ້ເນາະ ແຕ່ວ່າກໍຍັງບໍ່ເບິດເດ້ ອອກຕົນຍາດໂຍມ ຍັງມີຍິ່ງກວ່ານັ້ນອີກເນາະ ຄືພະສົງເພິ່ນໄດ້ອານິສົງຫ້າຢ່າງແມ່ນບໍ່? ຄືອາດຕະມາໄດ້ເວົ້າໄປເມື່ອກີ້ນີ້ເນາະ ຍາດໂຍມກໍໄດ້ຫ້າຄືກັນ ອານິສົງ ເອົ້າ ຫ້າອີກວ່າ ເພີ່ມມາແຕ່ໃສອີກພຸ້ນນະ ນຶກວ່າອາຈານຕົ້ນເກັບເບິດເລີຍເດ້ ອາດຈະມີດາດໆໜ້ອຍໜຶ່ງ ໂອ້ ດາດໆ ຫ້າຢ່າງນີ້ເພິ່ນກ່າວໄວ້ໃນທານານິສັງສະສູດ ອາຈານ ນິມົນເຂົານະ ໂດຍ ກໍຄື ໜຶ່ງເນາະ ຄົນຖວາຍກະຖິນທານອັນນີ້ນະຂະນ້ອຍ ເຊິ່ງເປັນທານຢ່າງໜຶ່ງ ເພິ່ນວ່າເຮັດໃຫ້ເປັນທີ່ຮັກ ເປັນທີ່ຮັກ ຂອງຄົນທັງຫຼາຍອີກນະ ຂອງຄົນທັງຫຼາຍ ໂດຍ ຢ່າງໜ້ອຍກໍຄົນທີ່ມາຮ່ວມງານນີ້ທັງເບິດແຫຼະຂະນ້ອຍ ເປັນທີ່ຮັກ ໝາຍຄວາມວ່າບໍ່ມີຜູ້ໃດຊັງ ໂດຍ ສ່ວນໜ້ອຍແຫຼະຊິຊັງ ໂອ້ ແລ້ວໄປທາງໃດເຂົາກໍຮັກແທ້ໆວ່າຂະນ້ອຍ ໂດຍ ເທົ່ານັ້ນ ແລ້ວອັນພວກເທວະດາຮັກບໍ່? ເທວະດາກໍຮັກຄືກັນ. ພົມກໍຮັກ. ພົມກໍຮັກ. ພະພຸດທະເຈົ້າຮັກບໍ່ຄັນນະ? ຮັກ. ອ້າວ ຖ້າເພິ່ນຮູ້ນະ. ສະແດງວ່າທັງໂລກແມ່ນບໍ່ຄັນນະ? ໂດຍ. ຄົນທັງໂລກຮັກ ບໍ່ມີຜູ້ໃດຊັງ ສະແດງວ່າ ປາໂທ້ ບໍ່ທຳມະດາເນາະ. ສະນັ້ນເຮົາກໍບໍ່ຕ້ອງໄປຫານວດນັ້ນມາສີສະໜົງສະເໜ່ຕົວະນີ້ນະ ເຮັດບຸນກະຖິນກໍພໍຕົວະນີ້ນະ ແມ່ນບໍ່ຄັນນະ? ໂດຍ. ອັນນີ້ແຫຼະເປັນສະເໜ່ ມະຫາສະເໜ່ ມະຫາສະເໜ່ລະດັບໂລກເນາະ. ໂດຍ ຢ່າງແທ້ຈິງເລີຍຄັນນະ ໂຕນີ້. ບໍ່ ຄັນໄດ້ຟັງຈານຕົ້ນນີ້ກໍເປັນຕາຮັກເດ້. ເອົ້າ ເປັນຜູ້ຈົບຜູ້ງາມຜູ້ຫຼໍ່ເນາະ ທັງລ່ຳທັງລວຍ ມັນກໍເປັນຕາຮັກແລ້ວຈັ່ງຊີ້ ຜ້າກໍບັກງາມໆ ແມ່ນບໍ່ລະ? ອັນນັ້ນທາງນອກ ອາຈານ ທາງນອກຫວາ ທາງນອກກໍເປັນຕາຮັກ. ໂອ້ ທາງໃນກໍເປັນຕາຮັກ ເປັນຕາຮັກອີກ. ໂດຍ ເພາະວ່າໃຈມັນງາມ. ເປັນຄົນທີ່ມີສັດທາຈັ່ງເຮັດໄດ້ເນາະ ຄັນນະ. ໂດຍ ຈິດໃຈມັນມີສັດທາ ມັນເສຍສະຫຼະດີຄັນນະ. ໂອ້ ໂດຍ ໝາຍວ່າຄົນມີນ້ຳໃຈຊັ້ນຫວາ? ໂດຍ ມີນ້ຳໃຈເສຍສະຫຼະ. ຄົນແນວນີ້ນະ ໃຜເຫັນໃຜກໍຮັກ ຄັນວ່າ ແມ່ນບໍ່ລະພະອາຈານ? ຄົນທີ່ວ່າ ແມ່ນໆ ຢາກຊ່ອຍຄົນອື່ນນີ້ນະ ໃຫ້ແກ່ຄົນອື່ນ ໃຫ້ແກ່ ເນາະ ຄືການຖວາຍກະຖິນກໍເປັນການໃຫ້ແກ່ສາສະໜາ ໂດຍ ໃຫ້ແກ່ຄູບາອາຈານ ຫວັງໃຫ້ຄູບາອາຈານເພິ່ນສະດວກສະບາຍ. ໂດຍ ອັນນີ້ກໍເປັນການໃຫ້ ເສຍສະຫຼະເນາະ ສະຫຼຸບແລ້ວເປັນຜູ້ເສຍສະຫຼະ ມີນ້ຳໃຈເນາະ. ໂດຍ. ຜູ້ໃດບໍ່ຮັກກະ ເຂົານັ້ນກໍວ່າ ໂອ້ ຜູ້ນີ້ກໍໂພດແລ້ວເດ້ ເຂົານັ້ນວ່າເນາະ. ຂະໜາດສັດຕູກັນກໍຍັງຮັກເລີຍ ຂະໜາດເຮົາໃຫ້ທານ ເຮົາໃຫ້ແກ່ຄົນທີ່ເຮົາບໍ່ຊັງ ຄົນທີ່ບໍ່ມັກເຮົາຫັ້ນນະ ຄົນທີ່ຊັງເຮົານີ້ນະ ເຂົາກໍຈາກຮັກກາຍເປັນຊັງໄດ້ຄືກັນ. ໂດຍ ຢູ່ໃນອຸບາຍເຂົານະອາຈານ. ແມ່ນບໍ່? ຜິດ ນີ້ເດ້. ໂອ້ ສະແດງວ່າອາຈານໂທນີ້ເລີ່ມງ່ວງນອນແລ້ວ ຊິໄດ້ພາໄປນອນບໍ່ເນາະ? ດຽວຂໍຕໍ່ຈັກໜ້ອຍ ຢ່າຟ້າວຫຼາຍ. ອາດຊິອົດເອົາຈັກໜ້ອຍ. ອົດເອົາເດີ ອົດເອົາ ອົດເອົາ ໂຍມເຂົາຍັງບໍ່ງ່ວງເດ້ ເຮົາຕ້ອງສູ້ເດ້. ຈັ່ງຊີ້ອາຈານ ຢູ່ໃນອຸບາຍເຮັດໃຫ້ເລີກໂກດກັນຫັ້ນນະ. ໂອ້. ອຸບາຍລະງັບຄວາມໂກດມີຂໍ້ໜຶ່ງຫັ້ນ. ໂດຍ. ໃຫ້ຫັ້ນນະ. ໂອ້ ໃຫ້ ການໃຫ້ທານ. ການໃຫ້ນີ້ນະ ສົມມຸດວ່າຜູ້ໃດນີ້ຊັງເຮົານີ້ ເຮົາເອົານັ້ນໄປໃຫ້ ເອົານີ້ໄປໃຫ້ນະ ອາຈານວ່າເປັນຈັ່ງໃດ? ກະຊິຮັກ ກະຊິຊັງບໍ່ລົງຫັ້ນນະ. ຊັງບໍ່ລົງເນາະ. ໂດຍ ຈາກຊັງຢູ່ ມັນກະຄ່ອຍໆມາຍອອກມາຫັ້ນນະ. ການໃຫ້ນີ້ອາຈານວ່າຕ້ອງໃຫ້ເປັນວັດຖຸບໍ່? ຍິ້ມໃຫ້ນີ້ໄດ້ບໍ່? ກະໄດ້ຄືກັນ. ເວົ້າດີນຳນີ້ໄດ້ບໍ່? ໄດ້ຫັ້ນນະ. ໃຫ້ຄຳເວົ້າຄຳຈາເນາະ. ເນຍ ຂ້ອຍນີ້ນະ ມື້ນັ້ນນະ ໄດ້ເຮັດຜິດຕໍ່ເຈົ້ານີ້ ຂ້ອຍຂໍຂະມານະນີ້ນະ ຂ້ອຍກະຜິດແລ້ວ ຂ້ອຍຂໍຂະມາລາໂທດເຈົ້ານີ້ນະ ຂໍໃຫ້ເຈົ້າຍົກໂທດໃຫ້ແດ່ ຈັ່ງຊີ້ເນາະ. ໂດຍ. ແລ້ວກະໃຫ້ວັດຖຸໄປ ເພິ່ນບອກວ່າລະດັບປະເທດນີ້ນະ ກະສາມາດຈົບລົງຄືກັນ. ຍົກຕົວຢ່າງ ໂດຍ. ຕີກັນຜິດກັນເນາະ ເອົາລູກສາວໃຫ້ ເປັນຈັ່ງໃດກໍໄດ້? ກະເຊົາສະຫງົບເສິກກັນ. ເຈົ້າປະເສນກັບເຈົ້າອາຊາດສັດຕູນະ. ໂດຍ. ແມ່ນບໍ່? ຕີກັນລົບກັນ ໃນສຸດທ້າຍເຈົ້າປະເສນນີ້ເອົາລູກສາວໃຫ້ ແມ່ນບໍ່ຄັນນະ? ໂດຍ. ແລ້ວກໍເລີກລົບກັນ ເພາະເປັນພໍ່ຕາ ເປັນພໍ່ເຖົ້າບໍ່? ອໍ ກ່ຽວຂ້ອງກັນນະ. ເປັນພໍ່ເຖົ້າ ເຊື່ອມສຳພັນກັນ. ເປັນພໍ່ເຖົ້າທີ່ຊິໄປລົບກັນຈັ່ງໃດລະ? ໂດຍ. ຖ້າລົບນະ ຫູຍານແນ່ນອນ ຄັນວ່າຖືກດຶງຫູນະ. ໂດຍ. ເອົາເນາະ ຂໍ້ນີ້ພໍແລ້ວເນາະ. ໂດຍ. ຊິລາມໄປ ຂໍ້ຕໍ່ໄປມີບໍ່? ຂໍ້ຕໍ່ໄປກະ ເພິ່ນບອກວ່າເຮັດໃຫ້ມີຊື່ສຽງຫັ້ນນະ. ມີຊື່ສຽງ. ມີຊື່ສຽງ ຄືຄົນນັບໜ້າຖືຕາ ໄປໃສເຂົາເຈົ້າກໍຮູ້ ໄປໃສເຂົາເຈົ້າກໍຍົກຍ້ອງສັນລະເສີນ. ຍົກຍ້ອງວ່າຈັ່ງໃດຄັນນະ? ໂອ້ ວ່າຄົນນີ້ນີ້ດີ ເປັນຄົນດີຫັ້ນນະ. ເປັນຄົນໃຈດີ ເປັນຄົນ ໃຈດີ ມີ ເປັນຄົນບໍ່ຂີ້ຖີ່ຊີ້ຫວາ? ໂດຍ ຄັນນະ ໃຈດີໃຈບຸນ. ໂອ້ ເປັນຄົນບຸນເນາະ. ມີນ້ຳໃຈຊີ້ນະ. ມີນ້ຳໃຈ. ໂອ້ ຍົກຍ້ອງ ມີຊື່ສຽງ. ໂດຍ. ບໍ່ແມ່ນຊື່ເສຍ. ໂດຍ. ຊື່ສຽງ. ມີຊື່ສຽງນີ້ກໍດີຄັນນະ ດີກວ່າມີຊື່ເສຍ. ໂດຍ. ແມ່ນບໍ່ລະຄັນນະ? ແລ້ວບັດນີ້ນີ້ ເວລາເຂົາເຈົ້າຍ້ອງຊີ້ ເຮົາດີໃຈບໍ່? ໂອ້ ກໍຊິແມ່ນລອຍໄດ້ພຸ້ນແຫຼະຄັນນະ. ໂອ້ ຖ້າວ່າ ຖ້າບໍ່ມີເພດານນີ້ກໍຊິແມ່ນ ສະແດງວ່າຄົນທີ່ມີຊື່ສຽງດັງໆຢູ່ປັດຈຸບັນນີ້ອາຈານ ຈະເປັນນັກຮ້ອງ ເປັນດາລາ ເປັນອີ່ຫຍັງກໍຢ່າລະເນາະ ດັງໆຢູ່ໃນໂລກ ກໍແມ່ນພວກນີ້ບໍ່ຄັນ? ກໍສະແດງວ່າເຂົາເຈົ້າອາດຈະເຄີຍເຮັດບຸນໂຕນີ້ມາສ່ວນໜຶ່ງ. ເຄີຍເນາະ ເຄີຍເຮັດບຸນມາເນາະ. ເພາະວ່າຫຍັງ? ເພາະວ່າເນາະ ນັກຮ້ອງບາງຄົນກໍບໍ່ໄດ້ດັງຊີ້ນະ. ແມ່ນ. ບໍ່ລະນະ ນັກສະແດງບາງຄົນກໍບໍ່ໄດ້ດັງ. ໂດຍ. ດັງຕ່າງກັນຊີ້ນະອາຈານ. ນັກການເມືອງບາງຄົນກໍບໍ່ດັງເນາະ ແຕ່ບາງຄົນກໍດັງເນາະ. ໂດຍ. ເຮັດບຸນມາ. ສະແດງວ່າກ່ຽວກັບການໃຫ້ທານໂຕນີ້ເນາະ. ມີສ່ວນຫຼາຍຄັນນະ. ອ້າວ ໂດຍ ສາທຸ ມີຊື່ສຽງໂດ່ງດັງໄປທົ່ວໂລກ. ໂດຍ. ຮອດໃສລະ? ກະ ຊື່ສຽງນີ້ຮອດໃສ? ພຸ້ນແຫຼະ ຄັນຮອດພົມມະໂລກພຸ້ນແຫຼະ. ພົມມະໂລກ. ໂດຍ ກະຊິບອກຕໍ່ໆ ແລ້ວເຂົາຮູ້ເຮົາໄດ້ຈັ່ງໃດ ພວກເທວະດາ? ທີ່ຈິງເທວະດາເຂົາຊິມາຈົດໄວ້ເດ້. ມາຈົດວ່າ? ມີການຈົດໄວ້ຄັນນະ. ບໍ່ແມ່ນຈົດເບິດແລ້ວບໍ່ແຖວນີ້ນະ? ເຂົາຈົດເອົາໄປເຮັດຫຍັງອາຈານ? ຈົດເອົາໄປປະກາດຄັນນະ. ປະກາດ. ເວລາປະຊຸມກັນເນາະ ເທວະດາຊິມີການປະຊຸມກັນ ຟັງທຳບໍ່ ຫຼືຈັ່ງໃດ? ຟັງທຳຢູ່ເທິງໄອ້ຊັ້ນດາວະດຶງເປັນຕົ້ນວ່າຊັ້ນນະ. ໂດຍ ໂດຍ ກ່ອນຊິຟັງທຳກໍຊິມີການປະກາດລະ ວັນທີເທົ່ານັ້ນ ມື້ເທົ່ານີ້ ໂດຍ ມີຄົນຊື່ນັ້ນຊື່ນີ້ ໂດຍ ເຮັດບຸນກະຖິນຈັ່ງຊີ້ຫວາ? ວັນທີ 3 ພະອາຈານພອນສະຫວັນຖວາຍ ໂອ້ ເປັນເຈົ້າພາບກະຖິນຊີ້ນະ. ໂອ້ໂຫ ພະອາຈານ ແມ່ອອກພອນຈັ່ງຊີ້ເນາະ ສະແດງທຳ ແມ່ອອກພອນຖວາຍວັດ ເອົາ ນະ ຊື່ສຽງດັງໄປຮອດເທວະດາ ສາທຸເນາະ. ເອົາລະ ບັດນີ້ນະ ຢ່າລືມແບ່ງບຸນໃຫ້ເທວະດາເດີ ເທວະດາສາທຸແລ້ວເດ້. ຂໍ້ຕໍ່ໄປເຂົານະ ຂໍ້ຕໍ່ໄປເພິ່ນບອກວ່າ ນັກປາດບັນດິດຄົນດີກໍຊິຄົບຫາ ຄົນດີຊິຄົບຫາຄົນທີ່ໃຫ້ທານນີ້ນະ. ໂດຍ ເຂົາຄົບຫາ ເຂົາຫາເຮັດຫຍັງເຂົານະ? ຄົນດີເຂົ້າມາກໍແມ່ນຫວັງປະໂຫຍດເຂົານະ ຫວັງປະໂຫຍດ ຢາກໃຫ້ເຮົາໄດ້ດີ ຢາກຊ່ວຍເຫຼືອເຮົານະ ອະນຸເຄາະເກື້ອກູນ. ອັນຜູ້ທີ່ມາຫານີ້ໄດ້ບໍ່? ໄດ້ປະໂຫຍດບໍ່? ຜູ້ທີ່ມາຫາ ແມ່ນ ກໍແມ່ນເຂົາໄດ້ປະໂຫຍດຈາກ ຈາກເຮົາແມ່ນບໍ່? ຈາກເຮົາ ໂດຍ ໄດ້ອີ່ຫຍັງແດ່? ກະຢ່າງໜ້ອຍກໍໄດ້ຮັບການຊ່ວຍເຫຼືອຈາກເຮົາ ເຮົາໃຫ້ທານ ໄດ້ປັດໄຈສີ່ເນາະ. ໂດຍ ໄດ້ການຕ້ອນຮັບເນາະ ໄດ້ ໂອ້ ໄດ້ຫຼາຍຢ່າງ. ໂຕນີ້ນີ້ສຳຄັນເນາະ ໝາຍຄວາມວ່າຕ່າງຄົນຕ່າງໄດ້ແມ່ນບໍ່ຄະນະ? ໂດຍ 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 ພະອາຈານ ໄດ້ສອງຝ່າຍ. ປົກກະຕິແລ້ວນີ້ເນາະ ຖ້າຄົນບໍ່ດີນີ້ ມັນຊິເຂົ້າຫາຄືກັນ ແຕ່ວ່າເຂົ້າຫາມາທຳລາຍ ພະອາຈານ ມາທຳລາຍ. ໂດຍ ມັນຕ້ອງມີໄອ້ ໝາຍຄວາມວ່າບຸນໂຕນີ້ນີ້ເອົາແຕ່ຄົນດີ ເອົາແຕ່ຄົນດີນະ ຄົນບໍ່ດີບໍ່ເອົາ ເຂົາກໍຊິບໍ່ຢາກຄົບ. ສັງເກດຢູ່ໃນຊາດົກ ຫຼືໃນທຳມະບົດ ຫຼືໃນເລື່ອງຕ່າງໆ ພະພຸດທະເຈົ້າສະເດັດໄປໝ່ອງຫັ້ນໝ່ອງນີ້ ໄປໂຜດຜູ້ນັ້ນຜູ້ນີ້ ແມ່ນພວກນີ້ແມ່ນບໍ່? ໂດຍ ຄົນນີ້ເຄີຍ ສະແດງວ່າເຄີຍໃຫ້ທານມາກ່ອນ ເຄີຍຖວາຍກະຖິນເປັນຕົ້ນ ພະອາຈານ. ໂດຍ ແລະ ອີກເລື່ອງໜຶ່ງອາຈານ ເວລາເພິ່ນພະເຂົ້ານິໂລດນີ້ ເພິ່ນຈະໄປບິນທະບາດ ເພິ່ນເຮັດຈັ່ງໃດ? ເພິ່ນກໍຕ້ອງເບິ່ງກ່ອນວ່າ ສົມມຸດວ່າຊິໄປ ປົກກະຕິແລ້ວເນາະ ເວົ້າເລື່ອງພະນິໂລດກ່ອນເນາະ ພະອາຈານ. ໂດຍ ພະທີ່ອອກຈາກນິໂລດມາແລ້ວນີ້ ຖ້າວ່າຜູ້ໃດໄດ້ໃຫ້ທານແກ່ເພິ່ນແລ້ວນີ້ ບຸນກຸສົນມັນຊິສົ່ງຜົນພາຍໃນ 7 ມື້ເລີຍຄັນນະ ເປັນເສດຖີໃນມື້ນັ້ນເລີຍ ເປັນເສດຖີພາຍໃນ 7 ວັນ ຫຼືໃນວັນນັ້ນ. ແລ້ວບັດນີ້ເພິ່ນກໍຊິ ພະທີ່ອອກຈາກນິໂລດມາ ເພິ່ນກໍຊິນິຍົມສົງເຄາະ ນິຍົມໄປຮັບທານນຳຄົນທີ່ທຸກຍາກ ໄປໂຜດ ໄປໂຜດຄົນທຸກຍາກ. ແຕ່ວ່າຄົນທຸກຍາກນັ້ນ ເພິ່ນກໍເບິ່ງອີກໄດ໋ ຄັນບໍ່ແມ່ນວ່າຄົນທຸກຍາກທຸກຄົນມັນຊິໄປ ຊິໃຫ້ທານບໍ່? ແມ່ນລະ ຄົນທຸກຍາກນັ້ນ ຊິອະນຸເຄາະເພິ່ນບໍ່ ວ່າຊີ້ນະ? ເພິ່ນໄປຊິໃສ່ບາດເພິ່ນບໍ່ ວ່າຊີ້ນະ ເພິ່ນກໍຕ້ອງເບິ່ງ ແມ່ນບໍ່ລະ? ຄັນເບິ່ງ ຖ້າສົມມຸດວ່າເບິ່ງແລ້ວບໍ່ອະນຸເຄາະ ໄປບໍ່? ບໍ່ໄປ ບໍ່ໄປ ໂດຍ ບໍ່ໄປຊ່ອຍ ບໍ່ໄປເຂົ້າຫາ. ສະແດງວ່າຄົນທີ່ມີນ້ຳໃຈໃຫ້ທານນີ້ ບໍ່ຂີ້ຖີ່ນີ້ເນາະ ກໍມີຄຸນສົມບັດໃຫ້ຄົນດີທັງຫຼາຍ ດຶງນະ ດຶງດູດເນາະ. ໂດຍ ເຂົານ້ອຍຈັ່ງຊີ້ນະ ອາຈານ ເວລາເຂົານ້ອຍຊື້ເຄື່ອງໃນຮ້ານໃດນີ້ນະ ໂດຍ ເວົ້າງ່າຍຕໍ່ງ່າຍເນາະ ແລ້ວກໍແຖມໃຫ້ຊີ້ເນາະ ບໍ່ຂີ້ຖີ່ນະ. ອາຈານວ່າຈັ່ງໃດ? ກໍຢາກໄປ ຢາກໄປຮ້ານນີ້ບໍ່? ຢາກໄປເລື້ອຍໆ. ບາງຮ້ານນີ້ມັນບໍ່ເວົ້ານຳ ໜ້າບູດຢູ່ຊີ້ເນາະ ແລ້ວກໍຂາຍບັກແພງໆ ບໍ່ໄປແລ້ວ ບໍ່ໄປ. ໂດຍ ນີ້ແຫຼະຕົວຢ່າງ ຕົວຢ່າງເລີຍຕົວນີ້ນະ. ສະແດງວ່າຄົນທີ່ມີນ້ຳໃຈ ຄົນທີ່ໃຫ້ທານນີ້ເປັນຄົນດີ ເຂົາເພິ່ງພາອາໄສໄດ້. ອາຈານມີອັນໜຶ່ງອີກເດ້ ຂ້ານ້ອຍ. ໂດຍ ຖ້າວ່າເພິ່ນໄປແລ້ວບໍ່ໄດ້ນີ້ນະ ເພິ່ນບໍ່ໄດ້ສັນເຂົ້ານີ້ນະ ເພິ່ນຕາຍແມ່ນບໍ່? ພະເຂົ້ານິໂລດໂດຍ ໂດຍ ພໍ 7 ວັນເດ້. ສະນັ້ນເພິ່ນຈະບໍ່ສ່ຽງເນາະ. ໂດຍ ນີ້ເພິ່ນຈະບໍ່ສ່ຽງເດ້ ຖ້າໄປແລ້ວບໍ່ໄດ້ນີ້ຕາຍເດ້. ນອກຈາກເພິ່ນຕາຍແລ້ວກໍບໍ່ໄດ້ເກີດປະໂຫຍດໃນການເຂົ້ານິໂລດນີ້ແມ່ນບໍ່ລະ? ໂດຍ ໜ້າຈະໄດ້ໂຜດຄົນໃຫ້ມັນພົ້ນທຸກໄປ. ອ້າວ ຂໍ້ນີ້ກໍສຳຄັນເນາະ ມີຄົນດີເປັນໝູ່ ແມ້ແຕ່ພະສຳມາສຳພຸດທະເຈົ້າຍັງເຂົ້າຫາ. ໂດຍ ແມ່ນບໍ່? ນັບຕັ້ງແຕ່ພຸດທະເຈົ້າ ພະປັດເຈກ ພະສາວົກຕ່າງໆ ມາເລີຍຂ້ານ້ອຍ. ໂດຍ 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 ຂໍ້ນີ້ສຳຄັນຫຼາຍ. ແມ້ແຕ່ວ່າສັດເດຍລະສານນີ້ກໍຍັງເຂົ້າຫາແມ່ນບໍ່ຂ້ານ້ອຍ? ໂດຍ ຖ້າຜູ້ໃດ ໝາ ແມວ ໂດຍ ໝາກໍດີ ແມວກໍດີ ໄກ່ກໍດີເນາະ ຜູ້ໃດບໍ່ຂີ້ຖີ່ເກືອນະ ມັນກໍຈະເຂົ້າຫາ ເຂົ້າໃຈວ່າ ໂດຍ ແລ້ວກໍບໍ່ທຳຮ້າຍເນາະ. ໂດຍ ບໍ່ວ່າຕິເອົາໃຫ້ແລ້ວກັດຫັ້ນນະ. ຂໍ້ຕໍ່ໄປມີອີກບໍ່ຂ້ານ້ອຍ? ສາມຂໍ້ແລ້ວເນາະ ສາມແລ້ວຂ້ານ້ອຍ. ຂໍ້ຕໍ່ມາ ຂໍ້ທີສີ່ກໍຄື ບໍ່ຫ່າງເຫີນຈາກຄາລະວາສະທຳນະ. ຄາລະວາສະທຳເປັນຈັ່ງໃດ? ກໍຄືສິນຫ້າ. ສິນຫ້າເປັນຄາລະວາສະທຳ. ສິນບໍ່ຫ້າບໍ່ຂາດ. ສະແດງວ່າຄາລະວາດນີ້ຈະຕ້ອງຖືສິນຫ້າ. ຕ້ອງຖືສິນຫ້າເປັນພື້ນຖານເລີຍ ໂຕນີ້ຄັບນະພະອາຈານ. ຖ້າບໍ່ມີສິນຫ້າຖືວ່າຈັ່ງໃດ? ບໍ່ມີສິນຫ້າກໍຄື ເພິ່ນບອກວ່າສິນຫ້ານີ້ເປັນພື້ນຖານຂອງ ມະນຸດ ຄວາມເປັນມະນຸດ. ຖ້າບໍ່ມີກໍແມ່ນບໍ່ເປັນມະນຸດ. ເປັນພຽງຄົນທຳມະດາໄປເນາະ. ໂດຍ ສະນັ້ນເປັນຈັ່ງໃດ ເຂົາບໍ່ເຫີນຫ່າງ ເຂົາໜ້ອຍວ່າເບິ່ງດູ. ເພາະວ່າມັນກໍກ່ຽວກັບເລື່ອງຂອງຄົນໃຫ້ທານຫັ້ນເນາະ ມັນກໍ ຄົນທີ່ຈະໃຫ້ທານໄດ້ ສະແດງວ່າມັນຕ້ອງລະກິເລດໄດ້ລະດັບໜຶ່ງ. ໝາຍຄວາມວ່າຈະເສຍສະຫຼະ ໂດຍ ຊັບພ້ອມກັບກິເລດໄປນຳ. ຄວາມຂີ້ຖີ່ ຄວາມຂີ້ຖີ່ ໂດຍ ເຮັດໃຫ້ຈິດໃຈນີ້ອ່ອນ ອ່ອນໂຍນ ອ່ອນໂຍນລົງມາ. ກິເລດທີ່ມັນຫຍາບໆ ຢ່າງຄວາມຂີ້ຖີ່ ຄວາມໂລບເນາະ. ໂດຍ ໂດຍ ເຮັດ ໂດຍ ຖືວ່າຫຍາບສຸດແຫຼະ ຂ້ານ້ອຍ ເລື່ອງ ຫຍາບສຸດ ເຮັດໃຫ້ຈິດໃຈນີ້ອ່ອນໂຍນ ຄ້າຍໆຂຸດຕໍຖິ້ມເນາະ ເວລາເດີນທາງກໍຊິສະດວກແມ່ນບໍ່ຂ້ານ້ອຍ? ໂດຍ ຫຼືເຮັດນາເຮັດຫຍັງເນາະ. ແລ້ວເປັນອຸປະກາລະຕໍ່ທຳມະຊັ້ນສູງໄດ້ບໍ່? ໄດ້ຂ້ານ້ອຍ ຈະຮັກສາສິນບໍ່ ສິນບໍ່ຂາດ ແລ້ວກໍສາມາດຝຶກສະມາທິໄດ້ ວິປັດສະນາ ວິປັດສະນາກໍໄດ້ ພັດທະນາປັນຍາໄປໄດ້. ໂດຍ ການໃຫ້ທານນີ້ເປັນອຸປະກາລະຕໍ່ສິນເນາະ ຕໍ່ສະມາທິ ຕໍ່ປັນຍາເນາະ ຕໍ່ມັກຜົນນິບພານ. ໂດຍ ໂອ້ ແມ້ແຕ່ບາລະມີກໍຍັງ ຂໍ້ທີໜຶ່ງກໍຍັງ ເລີ່ມຈາກທານ ທານເນາະ ໂດຍ ທານະບາລະມີ ສຳຄັນຂະໜາດເລີຍ. ໂອ້ ຖືວ່າສຳຄັນຂໍ້ນີ້ຂະໜາດ. ລະອຽດແລ້ວບໍ່? ແລ້ວກໍອີກຢ່າງໜຶ່ງເນາະ ໂດຍ ເຫດຢ່າງໜຶ່ງຂອງການທີ່ວ່າເຮັດ ເປັນຫຍັງຄົນໃຫ້ທານສິນຈຶ່ງບໍ່ຂາດ ສິນຫ້າຈຶ່ງບໍ່ຂາດ ກໍຄືວ່າ ເນື່ອງຈາກວ່າຄົນໃຫ້ທານ ມັນມີຄົນດີເຂົ້າຫາເດ້ ຄົນດີເຂົ້າຫາ ນັກປາດເຂົ້າຫາ ຄູບາອາຈານເຂົ້າຫາ ມັນກໍເລີຍເປັນເຫດໃຫ້ຮັກສາສິນໄດ້ງ່າຍ. ມີໝູ່ດີ ໝາຍຄວາມວ່າຈັ່ງຊີ້ບໍ່ ຂ້ານ້ອຍ? ໂດຍ ເມື່ອຄົບບັນດິດແລ້ວ ກໍຈະໄດ້ຟັງທຳ. ໂດຍ ຟັງທຳແລ້ວຕັ້ງຕົນຊອບ. ໂດຍ ໂອ້ ເປັນປັດໄຈ ເປັນປັດໄຈຕໍ່ເນື່ອງ. ໂດຍ ໂດຍ ໝົດແລ້ວບໍ່? ໝົດແລ້ວ ພະອາຈານມີຫຍັງເສີມບໍ່? ຂໍ້ອີກ ຂໍ້ຫ້າເດ້. ບໍ່ ຂໍ້ນີ້ຫັ້ນເບິດແລ້ວ. ໂອ້ ຂໍ້ນີ້ຫວາ? ຂໍ້ຫ້າ ຂໍ້ສຸດທ້າຍ ຍັງອັນໃດຢູ່ ຍັງໄດ້ຢູ່. ໝາຍຄວາມວ່າຄຸນນະທຳສູງໆຂຶ້ນໄປ ກໍກ່ຽວກັບການໃຫ້ທານ. ໝາຍຄວາມວ່າຈັ່ງຊີ້ກໍໄດ້ເນາະ. ໂດຍ ພະອາຈານ ຖ້າເຮົາໃຫ້ທານບໍ່ໄດ້ແລ້ວນະ ບາລະມີຂໍ້ທີໜຶ່ງບໍ່ຜ່ານ ຊິຂຶ້ນຂໍ້ທີສອງໄດ້ບໍ່? ບໍ່ໄດ້. ຄືບັນໄດຂໍ້ທີໜຶ່ງ ບັນໄດຂັ້ນທີໜຶ່ງບໍ່ຂຶ້ນ ໄປຂຶ້ນຂັ້ນທີສອງທີສາມ ມັນບໍ່ໄດ້ແມ່ນບໍ່? ບໍ່ໄດ້. ການຮຽນໜັງສືກໍ ປ.1 ຕ້ອງຜ່ານກ່ອນ ຈະຂຶ້ນ ປ.2 ໄດ້. ສະນັ້ນນະ ມັນເປັນບັນໄດ ບັນໄດຂັ້ນທຳອິດ ທີ່ຈະຕ້ອງກ້າວຂຶ້ນໄປ. ຖ້າທານນີ້ບໍ່ຜ່ານ ສິນກໍບໍ່ໄດ້ ພາວະນາກໍບໍ່ໄດ້ ຈົບໄປເລີຍ. ສະນັ້ນ ຜູ້ທີ່ໃຫ້ທານຢູ່ກໍຖືວ່າຈະບໍ່ເຫີນຫ່າງຈາກທຳຂອງຄາລະວາດ ມີສິນ ສະມາທິ ປັນຍາໄປເບິດແລ້ວເນາະ ຂ້ານ້ອຍເນາະ. ໂດຍ ຈົນຮອດນິບພານເນາະ. ໂດຍ ເປັນບັນໄດຮອດນິບພານວ່າຊີ້ຊະໄປ. ອ່ະ ຂໍ້ນີ້ຂ້ານ້ອຍວ່າລະອຽດແລ້ວເດ້. ໂດຍ ຂໍ້ສຸດທ້າຍບັດນີ້ ສຳຄັນທີ່ສຸດເລີຍ ຂ້ານ້ອຍ. ສຳຄັນອີກຂໍ້ນີ້ນະ. ໂດຍ ເພິ່ນບອກວ່າຂໍ້ສຸດທ້າຍນີ້ ເຮັດໃຫ້ຫຼັງຈາກທີ່ວ່າຕາຍໄປແລ້ວ ເຮັດໃຫ້ເຂົ້າເຖິງສຸຄະຕິ ຂ້ານ້ອຍ. ໄປດີ. ແປກເນາະ ມັນຈັ່ງໃດຂ້ານ້ອຍ? ອະທິບາຍໃຫ້ແຈ້ງໆ ເປັນຫຍັງຄ່ອຍໄປສຸຄະຕິໄດ້? ກໍຄືວ່າຄົນທີ່ໃຫ້ທານແລ້ວນີ້ເນາະ ໃຈມັນຊິ ຄືເວລາຕາຍນະ ຂ້ານ້ອຍ ໃຈມັນກໍຊິ ຄິດເຖິງບຸນ ຄິດເຖິງບຸນ ບຸນມັນກໍຊິເຮັດໃຫ້ໃຈເຮົານີ້ຜ່ອງໃສ. ຄິດແລ້ວກໍຊິ ເປັນອາລົມແມ່ນບໍ່ອາຈານ? ເປັນອາລົມເວລາໃກ້ຕາຍອາຈານ. ໂອ້ ເປັນອາລົມ ຄິດເຖິງ ໂດຍສະເພາະກະຖິນຈັ່ງຊີ້ນະ ກະຖິນນີ້ມັນຊິ ປະທັບໃຈ ພິເສດ ພິເສດ ບໍ່ຄືບຸນອື່ນເລີຍຫັ້ນນະ. ມັນປະທັບໃຈເນາະ ປະທັບຈິດປະທັບໃຈ ມັນຄືເວົ້າແຫຼະ ຄືເຮົາເວົ້າມາຫັ້ນເນາະ ມັນຈະຕ້ອງມີການກະກຽມ. ໂດຍ ເບິດປີ ເບິດປີ ບາງເຈົ້າພາບຫັ້ນນະ. ໂດຍ ໂດຍ ຄິດເຖິງແຕ່ເລື່ອງນີ້ແມ່ນບໍ່ຄັບອາຈານ? ແມ່ນ ອັນນີ້ແຫຼະ ມັນກໍເລີຍມາຊ່ອຍເວລາເຮົາຊິເດີນທາງຈາກ ກຸສົນສະວະນະຕົວນີ້ມັນເກີດຕະຫຼອດເນາະ. ໂດຍ ບຸນກຸສົນເກີດຕະຫຼອດເວລາ ກໍເລີຍມີກຳລັງເນາະ. ບຸນແຮງ ບຸນແຮງ ບຸນຫຼາຍ. ໂດຍ ມັນຈັ່ງຊີ້ບໍ່ທີ່ຜູ້ເຖົ້າຜູ້ແກ່ເວົ້າວ່າ ຜູ້ໃດທອດກະຖິນຈະບໍ່ໄປຕົກນະລົກ? ກໍມີສ່ວນ ມີສ່ວນເນາະ. ໂດຍ ມັນປະທັບໃຈຢູ່ບໍ່ເຊົາເນາະ. ອັນບໍ່ ເຮົາຖາມເຈົ້າພາບບໍ່ ດີບໍ່? ໂດຍ ເຮົາບໍ່ເປັນເຈົ້າພາບ ບໍ່ຮູ້ເດ້. ຖາມແມ່ ຖາມແມ່. ເປັນຈັ່ງໃດ ຈານພອນ ເຮັດບຸນກະຖິນປະທັບຈິດປະທັບໃຈຢູ່ບໍ່ຊີ້ນະ? ກະແຕ່ກ່ອນນະ ຂ້ານ້ອຍບໍ່ໄດ້ຄິດວ່າຊິມີຄົນມາຮ່ວມງານ. ຂໍໂອກາດຄູບາອາຈານຂ້ານ້ອຍ ຄືຂ້ານ້ອຍນີ້ບໍ່ໄດ້ ແຕ່ກ່ອນນະ ພຽງແຄ່ວ່າຢາກຈະອະນຸເຄາະພະອາຈານສຸນໂຍຊື່ໆ ຄືຫຼັງຈາກທີ່ຂ້ານ້ອຍໄປຢ້ຽມເພິ່ນ ມາວັດພູຜາເຜິ້ງແລ້ວ ເຫັນຄວາມລຳບາກຂອງເພິ່ນ ກໍຄືຄົນທີ່ເປັນເຈົ້າອາວາດນຳກັນນີ້ຊິເຂົ້າໃຈກັນເນາະ ວ່າມັນລຳບາກສ່ຳໃດຫັ້ນນະ. ພໍໄປເຫັນເພິ່ນແລ້ວກໍ ຢ່າງໜ້ອຍກໍບໍ່ມີອີ່ຫຍັງໄປຊ່ອຍເພິ່ນ ກໍຂໍໃຫ້ເພິ່ນໄດ້ການຜ້າກະຖິນ ໄດ້ໃຫ້ເພິ່ນໄດ້ໃຊ້ສອຍ ບໍລິຂານ ໂດຍ ຢ່າງໃດຢ່າງໜຶ່ງ ແລ້ວກໍມູນຄ່າຕາມທີ່ຂອງສ່ວນໂຕຂ້ານ້ອຍມີ ຄິດແຄ່ນັ້ນແຫຼະ ຢາກອະນຸເຄາະເພິ່ນ ກະຄືການສ້າງວັດ ຫຼືວ່າການຢູ່ແບບນີ້ນະ ມັນລຳບາກເນາະ ຄິດພຽງແຄ່ນັ້ນ. ຕ່ວ່າພໍປະກາດອອກໄປວ່າໃຫ້ເພິ່ນວ່ານິມົນເພິ່ນຮັບກະຖິນໃຫ້ຂ້ານ້ອຍແລ້ວ ປາກົດວ່າຄູບາອາຈານທັງຫຼາຍໆບ່ອນ ຍາດໂຍມກໍຫຸ້ມພຶກມານະ. ຄິດມາແລ້ວກໍຂົນຄີງລຸກເນາະ ຂ້ານ້ອຍເນາະ. ໂອ້ ມັນປາບປື້ມແຮງ ປະທັບໃຈເນາະ. ໂດຍ ໂດຍ ແລ້ວກໍບໍ່ໄດ້ຄິດວ່າ ຍາດໂຍມຄູບາອາຈານຊິມາຫຼາຍຂະໜາດນີ້ ກໍເກີນຄາດນັ້ນແຫຼະ. ອາຈານວ່າເກີດຈາກບຸນກະຖິນແມ່ນບໍ່? ແມ່ນບໍ່? ໂດຍ. ຖ້າແມ່ນອາຈານເຮັດຢ່າງອື່ນ ອາດຈະບໍ່ມີຄົນມາຫຼາຍ ແມ່ນບໍ່? ໂດຍ ຂ້ານ້ອຍ. ນີ້ ນີ້ເດ້ ສຳຄັນເດ້. ແລະ ອັນໜຶ່ງນະ ຂ້ານ້ອຍບໍ່ຢາກໃຫ້ລະເລີຍ ຄືວ່ານອກຈາກນັ້ນ ມັນເປັນການໃຫ້ກຳລັງໃຈ. ໂດຍ ຂ້ານ້ອຍ. ເຮົານີ້ເວລາພະເຮົາກໍບໍ່ວ່າ ບໍ່ພະວ່າໂຍມລະ ເວລາເຮົາຢູ່ຜູ້ດຽວນີ້ເປັນຈັ່ງໃດ? ຈິດໃຈມັນຈະເສົ້າ ຫໍ່ຫ່ຽວ ດຽວດາຍ ໂດດດ່ຽວດຽວດາຍເນາະ. ໂດຍ. ເວລາມີໝູ່ມີພວກມາຫາ ມີຍາດມີໂຍມມາຫາ ມັນກໍມີກຳລັງໃຈ ໂຄດດີໃຈເລີຍລະ ເນາະ. ໂດຍ. ສົມມຸດຢາກສິດກໍຊິກຶກກັກຂຶ້ນ ຢາກຢູ່ຕໍ່ໄປ ແມ່ນບໍ່ລະ? ມີກຳລັງໃຈນະ. ໂດຍ. ຖ້າໝູ່ກໍບໍ່ຫາ ຜູ້ໃດກໍບໍ່ມາ ໂອ້ຍ ຈິດໃຈກໍເສົ້າສ້ອຍງ່ອຍເຫງົາຫັ້ນນະ ເຂົາໄດ້ວ່ານະ. ໂດຍ. ສະແດງວ່າຄູບາອາຈານນີ້ມາໃຫ້ກຳລັງໃຈເນາະ ກຳລັງໃຈຜູ້ລະເລັກລະນ້ອຍ ຜູ້ລະຫຼາຍ ກໍເຮັດໃຫ້ຜູ້ຢູ່ນີ້ມີກຳລັງຢູ່ໃນສາສະໜາ ມີກຳລັງສ້າງສາພັດທະນາວັດວາສາສະໜາຕໍ່ໄປ. ໂດຍ. ແລ້ວກໍຈະເປັນທີ່ພັກທີ່ອາໄສ ເປັນທີ່ປະພຶດປະຕິບັດທຳຂອງອອກຕົນຍາດໂຍມ ແລະ ຂ້າພະເຈົ້າພະສົງສືບຕໍ່ໄປ. ໂດຍ. ແລະ ເພິ່ນກໍຍັງພາວະນາເດ້ ຄູບາອາຈານອົງໃດຕ້ອງການມາປະພຶດປະຕິບັດ ມາພັກຜ່ອນກໍນິມົນເດີ. ຂະໜາດຍັງບໍ່ມີຫຍັງ ເພິ່ນກໍຍັງມົນລະ. ໂດຍ. ນະ. ເອົາຄືໄມຂຶ້ນມາຊະຂະໜາດ ໃຫ້ອາຈານໂທນີ້ເວົ້າຕໍ່. ຍັງບໍ່ທັນຈົບແມ່ນບໍ່? ຈົບແລ້ວເດ້. ອ້າວ ຈົບແລ້ວຫວາ? ຈົບ ບໍ່ ຂໍ້ມາອາຈານ ບໍ່ຮູ້ສຶກໂຕເລີຍບັດນີ້ນະ. ໃຫ້ອາຈານນັ້ນ ອາຈານຕົ້ນສະຫຼຸບຊະຂະໜາດ ດຽວເວລາພວກຂ້ານ້ອຍຊິໄດ້ເມືອນອນແລ້ວເດ້ ເດິກແລ້ວເດ້. ຊົ່ວໂມງໜຶ່ງແລ້ວບໍ່ຈັກ ເກີນແລ້ວຂະໜາດ. ໂອ້ ເປີດໂອກາດໃຫ້ຜູ້ຟັງໄດ້ຖາມ ແມ່ນ ໃຫ້ເພິ່ນມີສ່ວນຮ່ວມ. ຂ້ານ້ອຍຄິດຈັ່ງຊີ້ເດ້ ຂ້ານ້ອຍທຳອິດນີ້ນະ. ໂດຍ. ພວກຂ້ານ້ອຍວ່າຊິໄປແລ້ວ ອາຈານຕົ້ນຕອບຊີ້ນະ. ໂອ້ຍ ອາຈານກໍຢ່າຖິ້ມກັນໄວ້ກາງທາງ. ໂອ້ ກໍບໍ່ຖິ້ມ ບໍ່ໄດ້ຖິ້ມດອກ ນັ່ງນຳກັນຕັ້ງດົນເດ້ ອັນນີ້ມັນກໍບ້ານຢູ່ໄກເດ້ຂ້ານ້ອຍ. ໂດຍ. ກໍບໍ່ເປັນຫຍັງ ຂະໜາດມີພະອາຈານ ບໍ່ເປັນຫຍັງຂະໜາດ ມີອາຈານມະຫາພອນສະຫວັນເປັນໝູ່ຢູ່. ໂດຍໆ ໃຫ້ເພິ່ນຖາມຂະໜາດ. ຖາມ. ໂດຍ ຂ້ານ້ອຍກໍສົງໄສປະເດັນເລື່ອງກະຖິນເນາະ ສົມມຸດວ່າມີຍາດໂຍມເປັນເຈົ້າພາບກະຖິນນະ ເພິ່ນມາຈອງກະຖິນເນາະ ເພິ່ນຈອງລ່ວງໜ້າໄວ້ນະເນາະ ໃກ້ຊິເຂົ້າພັນສາ ເພິ່ນຈອງໄວ້ນະ. ສົມມຸດກໍລະນີພະເຮົານີ້ນະ ຈຳພັນສາບໍ່ຄົບ 3 ເດືອນນີ້ນະ ບໍ່ຄົບ 3 ເດືອນ ໝາຍຄວາມວ່າໄປຄ້າງແຮມທີ່ອື່ນ ເຮັດໃຫ້ພັນສາມັນຂາດນະ. ໂດຍ ກະຖິນທີ່ເຮົາຈອງໄວ້ນີ້ ເຮົາສາມາດຖອນໄດ້ບໍ່ຂ້ານ້ອຍ ຫຼືວ່າເຮົາຖວາຍໄປແລ້ວ ມັນຊິເປັນກະຖິນຢູ່ບໍ່ຂ້ານ້ອຍ? ໂດຍ ຄຳຖາມຂ້ານ້ອຍມີສ່ຳນີ້ຂ້ານ້ອຍ. ຖ້າຂາດແລ້ວເຮົາຮັບບໍ່ໄດ້ຂ້ານ້ອຍ. ໂອ້ ໂດຍ. ແລ້ວເຮົາຊິນິມົນອົງອື່ນມາກໍບໍ່ໄດ້. ໂອ້ ມັນຕ້ອງພະຢູ່ວັດຫັ້ນເດ້. ໂດຍໆ. ໝາຍຄວາມວ່າພະຢູ່ຫັ້ນ ຈຳພັນສາຢູ່ຫັ້ນ ຈຶ່ງຮັບນະ ຫັ້ນທີ່ນັ້ນໄດ້. ໂດຍໆ. ບັດນີ້ເຮົາອາດຈະເວົ້າຊີ້ໄດ້ ໂອ້ຍ ອອກຕົນຍາດໂຍມ ອາດຕະມາຈຳເປັນແລ້ວ ພັນສາຂາດ. ໂດຍ. ພະພຸດທະເຈົ້າເພິ່ນບອກວ່າ ຜູ້ໃດພັນສາຂາດແລ້ວຮັບບໍ່ໄດ້. ໂອ້ ໂດຍໆ. ອາດຕະມາກໍຖືວ່າຮັບບໍ່ໄດ້ແລ້ວ ໂຍມເຮັດຈັ່ງໃດກໍເຮັດເດີ. ໂດຍໆ. ແລ້ວແຕ່ໂຍມເດ້ ມັນບໍ່ເປັນກະຖິນແລ້ວ. ໂດຍ. ບໍ່ເປັນກໍຢ່າ ຂ້ານ້ອຍກໍຊິຖວາຍເປັນຜ້າປ່າ ກໍບໍ່ວ່າກັນເນາະ ແມ່ນບໍ່ລະ? ໂດຍໆ. ຈັ່ງຊີ້ນະ. ແຕ່ວ່າບຸນກຸສົນໄດ້ຄືເກົ່າເນາະຂ້ານ້ອຍ. ກຸສົນກໍຈະໄດ້ອີກແນວໜຶ່ງຫັ້ນນະ. ໂອ້ ໂດຍໆ. ມັນບໍ່ໄດ້ອານິສົງກະຖິນ. ໂດຍ. ນີ້ນະ. ໂອ້ ກໍສະນັ້ນອາຈານຈັ່ງຊີ້ກໍໄດ້ຂ້ານ້ອຍ ຂ້ານ້ອຍຊິໄປຖວາຍວັດອື່ນ. ໂອ້ ໂດຍ. ປີໜ້າຂ້ານ້ອຍຈະມາຈອງໃໝ່ ກໍບໍ່ມີບັນຫາ ບໍ່ໃຫ້ຜິດກັນນະ. ໂດຍ. ບໍ່ໃຫ້ຖຽງກັນນະ ຕ້ອງຖວາຍ ບໍ່ຖວາຍບໍ່ໄດ້ ນີ້ກໍບໍ່ໄຫວເດ້ເນາະ ແມ່ນບໍ່ລະ? ໃຫ້ມີທາງອອກແບບນີ້ ອາດຕະມາຮັບໃຫ້ບໍ່ໄດ້ແລ້ວ ພາດແລ້ວເນາະ ລືມໄປ ໄປຈົນລືມວັນ ສັດຕະຫະໄປແລ້ວ ເກີນ 7 ວັນ ເປັນ 8 ມື້ແລ້ວ ບໍ່ໄດ້ລະ. ກໍຖືວ່າລົມກັນແນວນີ້ແຫຼະ ບໍ່ໄດ້ລະ ບໍ່ໄດ້ ບໍ່ເປັນກະຖິນນະ. ໂດຍ ໂດຍ. ນິມົນອົງອື່ນມາກໍບໍ່ໄດ້ ເພາະບໍ່ໄດ້ຈຳພັນສາຢູ່ຫັ້ນ. ໂດຍ ໂດຍ ໂດຍ. ສະນັ້ນເປັນຜ້າປ່າໄປໄດ້ບໍ່? ຖ້າບໍ່ໄດ້ກໍປີໜ້າຊະ. ໂດຍ ໂດຍ. ເນາະ ໃຫ້ເວົ້າກັນດີໆເດ້ ຢ່າໄປເວົ້າວ່າ ບັດຮອດປີໜ້າເດີ ກໍຊິບໍ່ເປັນກະຖິນອີກຫັ້ນນະ. ໂດຍ ໂດຍ ໂດຍ. ບໍ່ບໍລິສຸດອີກ. ໃຫ້ຮູ້ຈັກເວົ້າຫັ້ນນະ. ສະຫຼຸບແລ້ວບໍ່ໄດ້ເນາະ ຂ້ານ້ອຍເນາະ. ໂດຍ ສະຫຼຸບງ່າຍໆ ບໍ່ໄດ້. ສາທຸ ພໍ່ແມ່ຄູບາອາຈານ ເປັນຄວາມກະຈ່າງຂອງຂ້ານ້ອຍແລ້ວ ສາທຸຂ້ານ້ອຍ. ມີອີກບໍ່ຂ້ານ້ອຍ? ອ້າວ ຜູ້ໃດມີຄຳຖາມອີກ? ມີບໍ່ ຍາດໂຍມ ຜູ້ໃດຈະຖາມ? ມີອີກບໍ່ຄຳຖາມ? ຖາມນອກນີ້ບໍ່ຕອບໃຫ້ເດ້. ຄັນຖາມໃນເວລານີ້ຕອບໃຫ້, ເລີກແລ້ວຈັ່ງມາຖາມ ບໍ່ຕອບ. ຕອນໃຫ້ຖາມບໍ່ຖາມເນາະ. ເອົາ ໃຜມີຄຳຖາມ? ໃຜມີບັນຫາຫຍັງມາເຄຍກັນນະ. ອາຈານຕົ້ນທີ່ເພິ່ນບໍ່ຖາມນີ້ ເພິ່ນເມື່ອຍຄັນ. ໂດຍ ເພິ່ນເມື່ອຍນັ່ງ. ເພິ່ນຖາມວ່າຊິ ຕອນໃດຊິຈົບຊະ ເວລາໃດຊິຈົບ. ໂອ້ ຄັນເພິ່ນຖາມແນວນັ້ນ ມີຄຳຕອບຈັ່ງໃດຂະນ້ອຍ? ກະຂະນ້ອຍກໍວ່າເອວັງ. ກໍຄືຊິ ໂດຍ ຖາມໃສ່ໄມຄະນ້ອຍ. ຂໍໂອກາດກ່ອນ ຄູບາອາຈານ ຂະນ້ອຍມີຄຳຖາມຈະຖາມ ຄືໃນກໍລະນີທີ່ພະໄດ້ຖືກການກະຖິນ ແຕ່ວ່າເພິ່ນຍ້າຍຈາກວັດທີ່ຈຳພັນສາແລ້ວກັບໄປບ້ານເກີດເພິ່ນ ແຕ່ວ່າເພິ່ນບໍ່ມີຄວາມອາໄລໃນອາວາດທີ່ຈຳພັນສາຢູ່ນີ້ ກະຖິນຖືວ່າເປັນການເດາະບໍ່ຂະນ້ອຍ? ແມ່ນຂະນ້ອຍ. ແລ້ວເມື່ອກະຖິນເດາະແລ້ວ ບາດນີ້ອົງທີ່ຈຳພັນສານຳກັນ ກະຊິເດາະນຳກັນບໍ່ຂະນ້ອຍ? ບໍ່ຂະນ້ອຍ. ເດາະໃຜເດາະມັນຂະນ້ອຍ. ເດາະໃຜເດາະມັນ. ອົງທີ່ບໍ່ມີອັນ ແລ້ວຂະນ້ອຍຊິເວົ້າອັນໜຶ່ງໃຫ້ຟັງຂະນ້ອຍ. ເວລາເຮົາຮັບກະຖິນແລ້ວເຮົາໄປເນີ້ຍ ເຮົາຕ້ອງຜູກໃຈໄວ້ວ່າຊິກັບມາ. ຖ້າເຮົາໄປເລີຍ ບໍ່ຄິດວ່າຊິກັບມາ ຖືວ່າກະຖິນນັ້ນເດາະໄປ. ເຖິງແມ້ວ່າອົງທີ່ຮັບນັ້ນຈະບໍ່ມີຄວາມອາໄລກໍຕາມ ແຕ່ອົງທີ່ແຄ່ອະນຸໂມທະນາກໍອານິສົງຍັງໄດ້ຄືເກົ່າເນາະ. ໂດຍ ເພາະເພິ່ນສຳເລັດແລ້ວເດ້. ໂອ້ ເພິ່ນອະນຸໂມທະນາແລ້ວ ເພິ່ນໄດ້ອານິສົງຫາສຳເລັດແລ້ວ. ໂດຍ ບໍ່ມີບັນຫາຫຍັງ. ໂອ້ ສາທຸ. ເອົາ ອາຈານຕົ້ນສະຫຼຸບຊະຂະນ້ອຍ. ໃຫ້ຂະນ້ອຍສະຫຼຸບເນາະ. ຖ້າບໍ່ສະຫຼຸບ ຂະນ້ອຍຊິສະຫຼຸບໃດ໋. ຂະນ້ອຍວ່າພະອາຈານໃຫຍ່ສະຫຼຸບໜ້າຈະຈົບງາມກວ່າຂະນ້ອຍ. ໂອ້ ໜ້າຈະສະຫຼຸບໄດ້ດີ ໄດ້ລະອຽດກວ່າຂະນ້ອຍນະຂະນ້ອຍ. ຂະນ້ອຍຮູ້ແລ້ວ ຖ້າຂະນ້ອຍສະຫຼຸບ ຂະນ້ອຍຊິເວົ້າສັ້ນ ໆ. ໂດຍ ກໍຖືວ່າສະຫຼຸບເນາະ ງານກະຖິນນີ້ເປັນງານທີ່ຍິ່ງໃຫຍ່ລະດັບໃດ ພະພຸດທະເຈົ້າໃຫ້ຄວາມສຳຄັນເລື່ອງນີ້ ແລະເປັນປະໂຫຍດເດ້ ເປັນປະໂຫຍດຫຼາຍ. ສະນັ້ນກະເລື່ອງກະຖິນນີ້ນະ ມີອານິສົງຫຼາຍກໍຈິງ ແຕ່ວ່າຍາກທີ່ຈະເຂົ້າໃຈ ມັນມີລາຍລະອຽດຫຼາຍ. ພວກອາດຕະມາເທດນີ້ ບາງເທື່ອ 3 ຊົ່ວໂມງ 4 ຊົ່ວໂມງ ເທດຫັ້ນນະ ກໍຍັງບໍ່ທັນລະອຽດ. ຄິດວ່າຈັ່ງຊີ້ຊະໄປ ການທີ່ເອົາຕົວຍາດໂຍມຟັງເລື່ອງກະຖິນຢູ່ເລື້ອຍໆ ເປັນການດີ. ແລ້ວຖ້າມັນມີງວດໜ້າເນາະ ຢາກຈະໃຫ້ເອົາຕົວຍາດໂຍມຂຽນໃສ່ກ່ອງໄວ້ ຂຽນບັນຫາໃສ່ກ່ອງ. ບາງຄົນກໍບໍ່ກ້າ ບໍ່ກ້າຊິຖາມ ກໍຂຽນແລ້ວກໍປ້ອນໃສ່ ປ້ອນໃສ່ ກໍໃຫ້ເອົາມາໃຫ້ຄູບາອາຈານເພິ່ນອ່ານເອງ ແລ້ວກໍຕອບເອງ. ແບບນີ້ຈະສະດວກສຳລັບແມ່ອອກນະ. ບໍ່ກ້າເວົ້າເດ້ຊັ້ນນະ. ສະນັ້ນເມື່ອເຮົາໄດ້ສຶກສາເລື່ອງກະຖິນໃຫ້ລະອຽດ ໃຫ້ເຂົ້າໃຈແລ້ວ ມັນຈະເກີດປະໂຫຍດມະຫາສານ. ເກີດປະໂຫຍດກັບພະ ເກີດປະໂຫຍດກັບໂຍມ ທັງສອງກ້ຳສອງຝ່າຍ. ພະກໍໄດ້ອານິສົງຫ້າຂໍ້ ແລ້ວກໍໄດ້ບຸນພ້ອມ. ເຊັ່ນວ່າ ເຮົາເອງເຮົາເຂົ້າໃຈເລື່ອງກະຖິນ ນອກຈາກເຮົາຈະເປັນເຈົ້າພາບກະຖິນວັດອື່ນເດ້ ບໍ່ແມ່ນວັດເຈົ້າຂອງເດ້ ແລ້ວເຮົາຍັງໄດ້ເວົ້າເລື່ອງກະຖິນໃຫ້ໂຍມຟັງ ໃຫ້ເຂົ້າໃຈ ແລ້ວຍັງບໍ່ພໍ ເຮົາໄດ້ຊວນຍາດໂຍມໄປເຮັດບຸນກະຖິນຕໍ່ອີກ. ອາດຕະມານີ້ນະ ໄດ້ພາອອກຕົນໂຍມໄປເຮັດບຸນກະຖິນ ປີໜຶ່ງບໍ່ແມ່ນນ້ອຍໆ. ໝາຍຄວາມວ່າຜູ້ໃດຢາກເຮັດກະຖິນ ມາຫາ ຊິພາເຮັດ. ໃຫ້ເຈົ້າເປັນເຈົ້າພາບ ແຕ່ຂ້ອຍຊິພາເຮັດ ຊິພາຈອງກະຖິນ ວັດໃດບໍ່ມີ ຈັ່ງຊີ້ນະ. ສະນັ້ນຈະເກີດປະໂຫຍດ. ບັດນີ້ຍາດໂຍມເດ້ ຍາດໂຍມກໍໄດ້ ອັນນີ້ໄດ້ປະໂຫຍດຫຼາຍ ອານິສົງ ອາຈານມະຫາໂທນີບອກວ່າຫ້າຂໍ້ ແລະຍັງມີອານິສົງພິເສດ ພິເສດທີ່ອາຈານຕົ້ນເວົ້າໄປອີກ ປະມານ 15 ຂໍ້. ເພິ່ນບໍ່ໄດ້ວ່າໜຶ່ງ ສອງ ສາມດອກ ແຕ່ອາດຕະມາຮູ້ວ່າຂໍ້ສຸດທ້າຍນະ ເພິ່ນຍັງບໍ່ເວົ້າລະອຽດ. ກໍໝາຍຄວາມວ່າ ຖ້າເປັນພະນີ້ນະ ຈະໄດ້ເອຫິພິກຂຸເດ້ ເປັນຜູ້ຊາຍນີ້ນະ ຈະໄດ້ເອຫິພິກຂຸ ໝາຍຄວາມວ່າພຸດທະເຈົ້າບວດໃຫ້ເລີຍ. ພະທີ່ພຸດທະເຈົ້າບວດໃຫ້ນີ້ບໍ່ໄດ້ຫຼາຍເດ້ ບໍ່ໄດ້ຫຼາຍ. ສະນັ້ນບວດແລ້ວບໍ່ມີຫຍັງເປັນໂຕໆນີ້ນະ ໂຄໂລນີ້ ເພາະພຸດທະເຈົ້າບອກເອຫິພິກຂຸ ບໍລິຂານທັງໝົດມາສວມເຂົ້າໄປເລີຍ. ແມ້ແຕ່ນຸ່ງຜ້າຢູ່ ມີຜົມຢູ່ ຜົມນີ້ກໍຂາດອອກໄປເລີຍ ນະ ຄືໂກະຖືແຖໃໝ່ໆນີ້ນະ ເສື້ອຜ້ານີ້ກໍຫຼຸດອອກໄປ ຈີວອນມາຊຸບເຂົ້າໄປ ບໍ່ໄດ້ນຸ່ງເລີຍ ເຂົ້າມາປຸບ ສຳເລັດດ້ວຍລິດ ບໍລິຂານແປດກໍສຳເລັດດ້ວຍລິດ ແລ້ວຖ້າພະພຸດທະເຈົ້າບວດໃຫ້ແລ້ວ ບໍ່ມີພາດ ຈະຕ້ອງບັນລຸເປັນພະອະລະຫັນແນ່ນອນ ແລະເປັນປະຫວັດສາດຊະດ້ວຍ ອົງໃດພະພຸດທະເຈົ້າບວດໃຫ້ເອຫິພິກຂຸນີ້ ເປັນພະທີ່ພິເສດເລີຍ ເພິ່ນບອກວ່າເປັນຄົນທີ່ພິເສດ ອັນນີ້ກໍອານິສົງກະຖິນເນາະ ສະຫຼຸບແລ້ວກໍຄື ຈະເປັນໃຜກໍຢ່າ ຈະລົງດ້ວຍບັນລຸທຳ ຖ້າເປັນແມ່ອອກເດ້ ນອກຈາກຈະໄດ້ມະນຸດສົມບັດ ສະຫວັນສົມບັດແລ້ວກໍນະ ຈະໄດ້ບວດໃນທຳມະວິໄນ ຈະເປັນພິກຂຸນີ ຈະໄດ້ບັນລຸເປັນພະອະລະຫັນ. ຖ້າບໍ່ໄດ້ບວດເປັນຈັ່ງໃດ? ບໍ່ໄດ້ບວດເປັນຄາລະວາດ ເປັນໂຍມຢູ່ ກໍໄດ້ບັນລຸທຳຄືກັນ. ສະຫຼຸບແລ້ວກໍເອົາງ່າຍໆເນາະ ຈະເປັນປະໂຫຍດຕໍ່ພະກັບພະ ໂຍມກັບໂຍມ ແລະ ພະກັບໂຍມ. ໝາຍຄວາມວ່າຈະສະໝັກສະໝານສາມັກຄີ ຖືກຕ້ອງປອງດອງ ບໍ່ຜິດບໍ່ຖຽງ ຢູ່ດ້ວຍກັນຜາສຸກ ແລະ ກໍມີຄວາມສຸກ ເປັນເຫດໃຫ້ຄິດຮອດກັນ ຄິດຮອດຄິດເຖິງກັນ. ແລ້ວກໍບັດນີ້ສະຫຼຸບສຸດທ້າຍເນາະ ສຸດທ້າຍລົງ ຈະເປັນປັດໄຈໃຫ້ໄດ້ມະນຸດສົມບັດ ສະຫວັນສົມບັດ ແລະ ນິບພານສົມບັດ. ອັນນີ້ຫຍໍ້ໆ ແລະ ແກ່ນໆ ເລີຍນີ້ນະ ຈົບລົງດ້ວຍນິບພານສົມບັດ ບັນລຸເປັນພະອະລະຫັນ ແລ້ວກໍພົ້ນທຸກພົ້ນອາສະວະກິເລດ ບໍ່ຕ້ອງມາທ່ຽວຕາຍທ່ຽວເກີດອີກ. ອານິສົງກະຖິນຍາວນານແບບນີ້ ມະນຸດເທວະດາ ມະນຸດເທວະດາ ໃນທີ່ສຸດນິບພານ. ສະນັ້ນກໍຂໍໃຫ້ເຈົ້າພາບເຈົ້າສັດທາເນາະ ເປັນຫຼັກເປັນແຫຼ່ງ ຍາດຈານພອນສະຫວັນ ແລະກໍຍາດພີ່ນ້ອງ ອອກຕົນຍາດໂຍມເບິດທຸກຜູ້ທຸກຄົນ ແລ້ວກໍເຈົ້າພາບທີ່ມາຮ່ວມ ມາຈາກໃກ້ຈາກໄກ ຈາກໃຕ້ຈາກເໜືອ ມາຈາກຕ່າງປະເທດ ທີ່ມາລວມກັນນີ້ ກໍຂໍໃຫ້ທ່ານທັງຫຼາຍໄດ້ບຸນໄດ້ອານິສົງເທົ່າໆກັນຄືກັນ ແລ້ວກໍຂໍອຳນາດບຸນກຸສົນອັນຍິ່ງໃຫຍ່ໄພສານອັນນີ້ ຈົ່ງມາປົກປ້ອງຄຸ້ມຄອງໃຫ້ຄູບາອາຈານທັງຫຼາຍ ໃຫ້ຢູ່ເຢັນເປັນສຸກ ໃຫ້ໝັ້ນໃຫ້ຍືນໃນພຸດທະສາສະໜາ ປະພຶດປະຕິບັດທຳ ມີສະຕິ ມີສະມາທິ ມີປັນຍາ. ສຳລັບອອກຕົນຍາດໂຍມກໍຂໍໃຫ້ມີສຸຂະພາບພະນາໄມເຂັ້ມແຂງແຂງແຮງ ບໍ່ເຈັບບໍ່ໄຂ້ ບໍ່ມີເຄາະ ບໍ່ມີຂຽນເວນໄພມາບຽດມາບຽນ ໃຫ້ມີຄວາມສຸກກາຍສະບາຍໃຈ ສຸກຢູ່ໃນໂລກນີ້ ສຸກຢູ່ໃນໂລກໜ້າ ແລະກໍມີຄວາມສຸກຕະຫຼອດໄປ ຈົນຕາບເທົ່າເຂົ້າສູ່ມັກຜົນນິບພານ. ຖ້າຍັງບໍ່ສາມາດບັນລຸມັກຜົນນິບພານໃນຊາດນີ້ ຍັງວົນວຽນຢູ່ໃນວັດຕະສົງສານ ຂຶ້ນຊື່ວ່າຄວາມທຸກໄຮ້ ຂີນໃຈ ລຳບາກຍາກຈົນ ຄວາມເປັນຄົນຈົນຊັບອັບປັນຍາ ຄວາມເປັນຄົນກຳພ້າອະນາຖາ ສິ່ງເຫຼົ່ານີ້ຢ່າໄດ້ປາກົດ ຢ່າໄດ້ມີ ໃຫ້ເປັນຄົນມີທຸກສິ່ງທຸກຢ່າງຕາມທີ່ປາດຖະໜາ ແລະ ຕ້ອງການ ໃຫ້ເປັນຄົນມີລາບ ມີຍົດ ມີສັນລະເສີນ ມີຄວາມສຸກ ມີອາຍຸ ວັນນະ ສຸຂະ ພະລະ ເປັນປັດໄຈໄດ້ມະນຸດສົມບັດ ສະຫວັນສົມບັດ ນິບພານສົມບັດ ເປັນຜູ້ມີສະຕິ ມີສະມາທິ ມີປັນຍາ ສາມາດຮູ້ແຈ້ງແທງຕະຫຼອດພະສັດທຳຄຳສອນຂອງພະສຳມາສຳພຸດທະເຈົ້າ ແລ້ວກໍນຳຕົນໃຫ້ພົ້ນທຸກ ເຖິງສຸກອັນໄພບູນ ຄືມັກຜົນນິບພານ ເບິດທຸກທ່ານທຸກອົງເທີ້ນ.